ໂດຍ ສະບາຍດີ. ມື້ນີ້ ນ້ຳວັນເພິ່ນຈະກາບພະລັດຕະນະໄຕເປັນພາສາບາລີເຈົ້າ. ສາທຸເຈົ້າ. ໂດຍ ຂ້ານ້ອຍຂໍອະນຸຍາດທຸກໆທ່ານເນາະ ຂໍເຊີນກາບພາສາບາລີ ຂໍກາບພະລັດຕະນະໄຕເປັນພາສາບາລີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ກາບ ກາບ ກາບ. ຂໍເຊີນຜູ້ໃດແປເປັນພາສາລາວຕໍ່ເນາະ. ໂດຍ ຂອບໃຈນ້ຳວັນຫຼາຍໆ. ເຊິ່ງກໍຂໍກາບພະລັດຕະນະໄຕເປັນພາສາລາວເນາະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອະລະຫັນ ດັບໄຟກິເລດ ໄຟທຸກທັງສິ້ນ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດ ພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ພະທຳເປັນຄຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ ສາທຸ ສາທຸ. ມື້ນີ້ກະເປັນວັນອາທິດນະ ວັນທີ 27 ນະເນາະ 26 ຈະເປັນສົນທະນາທຳຕາມການເປັນພາສາລາວ ເຊິ່ງຊົ່ວໂມງທີ່ແລ້ວນີ້ພວກເຮົາກະໄດ້ສົນທະນາທຳອັນນະ ກ່ຽວກັບສັນຍານ 10 ປະການ ໄດ້ສອງຂໍ້ແລ້ວ ໄດ້ສອງຂໍ້ແລ້ວ. ມື້ນີ້ວ່າຈະຕໍ່ເລີ່ມຂໍ້ທີ 3 ເຫັນດີນຳກັນບໍ່ເຈົ້າ? ຫຼືຈະທົບທວນອັນເກົ່າບໍ່ ຫຼືຈະ ໂດຍ ມີ ຊັ້ນອ່ານຄືນທັງ 10 ຂໍ້ເນາະ ແລ້ວເບິ່ງວ່າເຮົາວ່າຈະຕໍ່ອະສຸພະສັນຍາມື້ນີ້ຫັ້ນ ສະຫຼຸບຄິລະນັນທະສູດເປັນພາສາລາວ. ໃນສະໄໝໜຶ່ງ ພະພຸດທະເຈົ້າປະທັບຢູ່ເຊຕະວັນ ໃກ້ນະຄອນສາວັດຖີ. ໃນເວລານັ້ນ ພະຄິລິມານັນທະເຖລະກຳລັງອາພາດໜັກ ແລະ ເຈັບໄຂ້ຢ່າງຮຸນແຮງ. ພະອານົນໄດ້ເຂົ້າເຝົ້າພະພຸດທະເຈົ້າ ແລະ ຂໍໃຫ້ພະອົງໄປຢ້ຽມພະຄິລິນັນທະ. ພະພຸດທະເຈົ້າໄດ້ຕັດວ່າ ບໍ່ຈຳເປັນຕ້ອງສະເດັດໄປດ້ວຍພະອົງເອງ, ແຕ່ໃຫ້ພະອານົນນຳເອົາສັນຍາ 10 ປະການໄປກ່າວແກ່ພະຄິລິນັນທະ. ຖ້າໄດ້ຟັງແລ້ວ ອາການອາພາດອາດຈະສະຫງົບລົງໄດ້. ສັນຍານ 10 ປະການ. ຂໍ້ 1 ອະນິດຈະສັນຍາ ໃຫ້ເຫັນວ່າຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານລ້ວນບໍ່ທ່ຽງ, ເກີດຂຶ້ນແລ້ວດັບໄປ. ຂໍ້ທີ 2 ອະນັດຕາສັນຍາ ໃຫ້ເຫັນວ່າຮ່າງກາຍ, ອາລົມ ແລະ ສິ່ງຕ່າງໆ ບໍ່ແມ່ນຕົວຕົນທີ່ແທ້ຈິງ. ຂໍ້ທີ 3 ຄືຂໍ້ທີ່ເຮົາຈະສົນທະນາກັນໃນມື້ນີ້ເນາະ ອະສຸພະສັນຍາ ພິຈາລະນາຮ່າງກາຍວ່າເຕັມໄປດ້ວຍສິ່ງບໍ່ສະອາດ ເຊັ່ນ ຜົມ, ເລັບ, ເລືອດ, ໜອງ ແລະ ຂອງເສຍຕ່າງໆ. ຂໍ້ທີ 4 ອາທິນະວະສັນຍາ ພິຈາລະນາເຫັນໂທດຂອງຮ່າງກາຍວ່າເປັນທີ່ເກີດຂອງຄວາມເຈັບໄຂ້ ແລະ ທຸກຂະຕ່າງໆ. ຂໍ້ທີ 5 ປະຫານະສັນຍາ ຝຶກລະຖິ້ມຄວາມຊົ່ວ ເຊັ່ນ ຄວາມໂລບ, ຄວາມໂກດ ແລະ ຄວາມຄິດບຽດບຽນ. ຂໍ້ທີ 6 ວິລາຄະສັນຍາ ພິຈາລະນາໃຫ້ເກີດຄວາມຄາຍກຳໜັດ, ປ່ອຍວາງຕັນຫາ ແລະ ກິເລດ. ຂໍ້ທີ 7 ນິໂຣດະສັນຍາ ພິຈາລະນາຄວາມສິ້ນແຫ່ງກິເລດ ແລະ ຄວາມທຸກຂະ. ຂໍ້ທີ 8 ສັບພະໂລເກ ອະວະນະພິລະຕະສັນຍາ ບໍ່ຕິດພັນ ຫຼື ຫຼົງໃນສິ່ງຕ່າງໆຂອງໂລກ. ຂໍ້ທີ 9 ສັບພະສັງຂາເລສຸຂະນິດຈະສັນຍາ ເຫັນວ່າສັງຂານທັງປວງບໍ່ທ່ຽງ ແລະ ຄວນບໍ່ຍຶດໝັ້ນ, ບໍ່ຄວນຍຶດຕິດ. ຂໍ້ທີ 10 ອານາປານາສະຕິ ການມີສະຕິກັບລົມຫາຍໃຈ, ຮູ້ຕົວເມື່ອຫາຍໃຈເຂົ້າ ແລະ ຫາຍໃຈອອກຈົນສະຫງົບ ແລະ ເກີດປັນຍາ. ຜົນຂອງການຟັງທຳ ຫຼັງຈາກພະອານົນໄດ້ນຳສັນຍາ 10 ປະການນີ້ໄປສະແດງແກ່ພະຄິລິມານັນທະ, ທ່ານໄດ້ຕັ້ງໃຈຟັງ ແລະ ພິຈາລະນາຕາມ. ອາການອາພາດຂອງທ່ານກໍສະຫງົບລົງ ແລະ ຫາຍຈາກໂລກໄພໃນທີ່ສຸດ. ຂໍ້ຄິດຈາກພະສູດ. ພະສູດນີ້ສອນວ່າການເຈັບໄຂ້ບໍ່ແມ່ນຮັກສາດ້ວຍຢາພຽງຢ່າງດຽວ, ແຕ່ຈິດໃຈທີ່ສະຫງົບ, ມີສະຕິ ແລະ ເຂົ້າໃຈໃນຄວາມຈິງຂອງຊີວິດ ກໍຊ່ວຍບັນເທົາທຸກຂະ ແລະ ນຳໄປສູ່ຄວາມສະຫງົບພາຍໃນໄດ້. ເຫັນວ່າມື້ນີ້ເຮົາຈະສົນທະນາກັນຂໍ້ອະສຸພະສັນຍາເນາະ, ພິຈາລະນາວ່າຮ່າງກາຍເຕັມໄປດ້ວຍຄວາມບໍ່ສະອາດ, ຄວາມບໍ່ງາມ, ພິຈາລະນາຕາມຄວາມເປັນຈິງທີ່ພະພຸດທະເຈົ້າເພິ່ນສອນວ່າຮ່າງກາຍນີ້ ຄວາມຈິງມັນເປັນຈັ່ງໃດ, ແລ້ວກະຄືມະນຸດເຮົາທຸກໆຄົນທີ່ໄດ້ເກີດມາ ແລ້ວກໍບໍ່ເຫັນຕາມຄວາມເປັນຈິງ, ຫຼົງຜິດວ່າມີເຮົາເປັນຜູ້ງາມ, ມີເພິ່ນເປັນຜູ້ງາມ, ມີຮູບເປັນຊັບສິນ, ເຖິງຫຼົງໃນຄວາມງາມນີ້ແບບບໍ່ເຫັນຕາມຄວາມເປັນຈິງວ່າມັນຄືເປັນທາດເປັນຂັນທີ່ວ່າຮ່ວມກັນເກີດຂຶ້ນ ແລ້ວກະໝົດໄປທຸກຂະນະ, ເປັນຄວາມບໍ່ສະອາດຂອງຮ່າງກາຍ. ເຮົາຈະຂໍພີ່ນ້ອງໃນກຸ່ມມາຊ່ອຍກັນພິຈາລະນາເຫັນຕາມຄວາມເປັນຈິງທີ່ພະພຸດທະເຈົ້າເພິ່ນຕັດ, ທີ່ເພິ່ນເຫັນ, ທີ່ເພິ່ນບອກ, ທີ່ເພິ່ນໄດ້ເອົາມາບອກໃຫ້ເຮົາຮູ້ວ່າມັນເປັນຄວາມຈິງຄືເປັນແນວໃດ, ແລ້ວເຮົາຫັ້ນຫຼົງຢູ່ຫັ້ນ, ຄືເຮົາຮູ້ແລ້ວລະນະວ່າເຮົາຫຼົງວ່າມັນເປັນຄວາມງາມ, ແຕ່ວ່າຢູ່ຄວາມຈິງແລ້ວມາແຍກແຕ່ລະອັນ ແຕ່ລະອັນມັນມີແຕ່ຄວາມບໍ່ສະອາດ, ມີແຕ່ຄວາມ ກະຄືຜົມກໍຕ້ອງໄດ້ສະເນາະ, ຮ່າງກາຍກະຕ້ອງໄດ້ເບິ່ງແຍງ, ກະບໍ່ພົ້ນໄປຈາກສາມຢ່າງ ກະຄືບໍ່ທ່ຽງ, ຮ່າງກາຍເຮົາກະຕັ້ງແຕ່ເກີດຮອດມື້ຕາຍກະມີການປ່ຽນ ແປປ່ຽນ ຫຼືກະວ່າກະປ່ຽນທຸກຂະນະລະເຈົ້າ, ຕາມທີ່ພິຈາລະນາ ແລ້ວກະໄດ້ຟັງມາເນາະ, ແລ້ວກະແປປ່ຽນທຸກຂະນະ ປ່ຽນຕະຫຼອດ, ແລ້ວກະຄວາມທຸກ ທຸກກະຄືຕ້ອງເຈັບໄຂ້ ຕ້ອງໄດ້ເບິ່ງແຍງ, ເປັນເຈັບໄຂ້ຕະຫຼອດຫັ້ນແຫຼະ, ເຈັບໄຂ້ຄືຕ້ອງໄດ້ເບິ່ງແຍງຮັກສາຕະຫຼອດ, ແລ້ວກະມັນກະເປັນອະນັດຕາ ເຮົາກໍບໍ່ສາມາດບັງຄັບບັນຊາໄດ້, ບໍ່ເຮັດໃຫ້ມັນເປັນຕາມຄວາມຕ້ອງການຂອງເຮົາກະບໍ່ໄດ້ຫັ້ນນະ, ກະຄືນີ້ກະຄືຄວາມຈິງ. ມີຜູ້ໃດຈະພິຈາລະນາອະສຸພະສັນຍາກ່ອນບໍ່ເຈົ້າ? ຂໍຮຽນເຊີນເນາະ ຊ່ອຍກັນພິຈາລະນາຕາມຄວາມຈິງທີ່ພະພຸດທະເຈົ້າເພິ່ນຕັດໃຫ້ເຮົາຮູ້ ແລ້ວກະຂໍໃຫ້ອາຈານເພິ່ນອະທິບາຍໃຫ້ເຮົາເພີ່ມເຕີມ. ມີຜູ້ໃດເພີ່ມ ເອົາກ່ອນບໍ່ເຈົ້າ? ຊິຂໍປິດໄມເດີ, ຂໍອະນຸຍາດໃຫ້ຜູ້ອື່ນ ໃຫ້ໃນກຸ່ມເຮົາພິຈາລະນາຊ່ອຍກັນ. ໂດຍ ຂ້ານ້ອຍກໍຂໍເລີ່ມກ່ອນເນາະ, ຂໍກາບຮຽນພະອາຈານທັງສອງ, ກໍຂໍສະບາຍດີໝົດທຸກໆທ່ານເນາະ. ກະສັນຍາທີ່ວ່າກ່າວເຖິງອັນອະສຸພະສັນຍານີ້ ກະຖ້າມາພິຈາລະນາຕາມຊີວິດປະຈຳວັນຂອງພວກເຮົານີ້ ກະເຫັນວ່າການທີ່ເຮົາຍຶດຕິດໃນຕົວເຮົາຫັ້ນແຫຼະ ຕັ້ງແຕ່ຫົວຈົນຮອດເທົ້ານີ້ ເຮົາກໍເຂົ້າໃຈວ່າເປັນເຮົາ ເປັນຕົວຕົນຂອງເຮົາ ເປັນຂອງຂອງເຮົາ ທຸກສິ່ງທຸກຢ່າງເປັນເຮົາໝົດ ແລ້ວກໍເຫັນທຸກຢ່າງງາມໄປໝົດເນາະ. ແຕ່ວ່າຖ້າມາພິຈາລະນາລົງເລິກແທ້ໆນີ້ ນັບແຕ່ຫົວລົງມາເນາະ ອັນຫົວຂອງເຮົາກໍມີຜົມເນາະ ສົມມຸດວ່າມີຜົມ ຜົມນີ້ກໍຄວາມບໍ່ສະອາດນີ້ກໍ ລອງເຮົາບໍ່ສະຫົວຈັກສອງສາມມື້ເບິ່ງ ມັນກໍເໝັນເນາະ ວ່າຊັ້ນຊະ. ລົງມາ ຫຍັບໆລົງມາຮອດຄິ້ວຮອດຕາເນາະ ຕາ ໃນຕາທັງສອງນີ້ກໍມີນ້ຳຕາ ມີຫຍັງ ແລ້ວກໍຄັນຊິເວົ້າຄວາມຂີ້ຮ້າຍກໍມີຂີ້ຕາຫັ້ນແຫຼະເນາະ ຄັນທັງຫົວຈົນເທົ້ານີ້ກໍມີ ຄັນພາສາລາວເຮົາເວົ້າຄວາມບໍ່ສຸພາບກໍມີຂີ້ທັງນັ້ນຫັ້ນແຫຼະເນາະ ຂ້ານ້ອຍເນາະ. ອັນນີ້ກໍຂໍອະນຸຍາດນຳອາຈານເດີທີ່ເວົ້າຄຳບໍ່ສຸພາບ ແຕ່ວ່າຄວາມເປັນຈິງມັນກໍເປັນຈັ່ງຊັ້ນຫັ້ນນະ ເລື່ອງຄວາມບໍ່ສຸພາບຂອງຄວາມບໍ່ສະອາດຂອງຮ່າງກາຍເຮົານີ້. ຄັນຊິເວົ້າແລ້ວກໍທັງຕົວກໍມີແຕ່ຄຳວ່າຂອງບໍ່ຈົບບໍ່ງາມ ທີ່ວ່າເຮົາເອີ້ນວ່າຂີ້ຫັ້ນແຫຼະເນາະ ຮອດດັງຮອດຫຍັງກໍເປັນໄປໝົດ ທັງເຂົ້າໃນອັນ ຮອດອັນປາກແຂ້ວກໍມີຂີ້ແຂ້ວມີຫຍັງຫັ້ນແຫຼະ ຄັນບໍ່ຂັດບໍ່ຖູກໍເໝັນແຫຼະເນາະ. ຕື່ນເຊົ້າມາກໍຕ້ອງໄດ້ຂັດ ກ່ອນຊິນອນກໍຕ້ອງໄດ້ຖູແຂ້ວ ຂັດແຂ້ວແຫຼະ ມັນກໍລາມລົງໄປທັງອັນຈັກດັງກະຫູທັງສອງຂ້າງ ກໍມີແຕ່ຂອງບໍ່ສະອາດຫັ້ນແຫຼະ. ມັນກໍຕາມຕົວຈິງມັນກໍເປັນຈັ່ງຊັ້ນອີ່ຫຼີແຫຼະ ໃນຮ່າງກາຍເຮົາ ແລ້ວຈົນຮອດທາງລຸ່ມພຸ້ນແຫຼະ ຄັນບໍ່ອາບນ້ຳ ບໍ່ຂັດ ບໍ່ອັນເຮັດຄວາມສະອາດ ກໍມີຂອງບໍ່ດີ ມີກິ່ນເໝັນເກີດຂຶ້ນຫັ້ນແຫຼະ ເປັນສິ່ງທີ່ບໍ່ໂສພາ ບໍ່ງາມຫັ້ນແຫຼະ ມີກິ່ນ. ມັນກໍເປັນເລື່ອງຈິງທີ່ວ່າ ແຕ່ວ່າການທີ່ເຮົາຍຶດຕິດນີ້ ເຮົາກໍຄິດວ່າງາມ, ຄັນບໍ່ງາມກໍ ຫຼືວ່າບໍ່ສະອາດ ບໍ່ຫອມ ກໍຫານ້ຳຫອມ ຫາສິ່ງທີ່ຈົບທີ່ງາມ. ຄັນຮ່າງກາຍຜິວພັນແຫ້ງ ກໍຫາຂອງມາທາ ໂລຊັນທີ່ມີກິ່ນຫອມຫັ້ນແຫຼະ ໂດຍທີ່ວ່າເຮົາຍຶດຕິດວ່າແມ່ນເຮົາ ແມ່ນຕົວຕົນຂອງເຮົາ ແມ່ນຂອງເຮົາ ຂອງເຮົາ. ມັນກໍເລີຍວ່າ ຄວາມຍຶດຕິດນີ້ມັນກໍຈົນມາຮອດປັດຈຸບັນນີ້ເນາະ, ຕັ້ງແຕ່ເກີດມາ ແຕ່ຮູ້ຄວາມມາ ກໍຍັງຍຶດຕິດຢູ່ຄືເກົ່າ. ຄັນບໍ່ໄດ້ມາຟັງທຳມະ ກໍຊິບໍ່ຮູ້ໄປຕະຫຼອດ, ກໍຊິເຂົ້າໃຈວ່າເປັນຕົວຕົນ ເປັນຂອງຕົນ ເປັນຂອງຕົວເອງ ແລ້ວກໍເປັນຕົວຕົນຂອງຕົວເອງ ເປັນຕົວເອງນີ້ແຫຼະຕະຫຼອດເນາະ. ເພາະສະນັ້ນແລ້ວກໍເຫັນວ່າມີຄວາມສຳຄັນຫຼາຍທີ່ເຂົ້າມາຟັງນີ້, ເຮົາກໍຈະໄດ້ພິຈາລະນາໃນຕົວເຮົາວ່າມັນປະກອບດ້ວຍຫຍັງແດ່ ພໍຊິໄດ້ຮູ້ວ່າ ຄວາມບໍ່ສະອາດໃນຕົນໂຕເຮົາ ຫຼືວ່າຄວາມທີ່ວ່າສິ່ງບໍ່ດີ ບໍ່ຈົບ ບໍ່ງາມ ມັນເປັນຫຍັງ ພະພຸດທະເຈົ້າເພິ່ນຈຶ່ງຄ່ອຍເອົາມາກ່າວຢູ່ໃນສັນຍາ 10 ປະການນີ້ເນາະ ເພື່ອໃຫ້ເຮົາຮູ້ ເພື່ອໃຫ້ເຮົາລະຄາຍ. ບໍ່ສະເພາະແຕ່ຜູ້ເພິ່ນບໍ່ສະບາຍ ທ່ານຄິລິມານັນທະເນາະ, ກໍພວກເຮົາເອງຮອດປັດຈຸບັນນີ້ໄດ້ຮຽນຮູ້ກັບໄດ້ມາຟັງ ແລະ ອາຈານໄດ້ນຳມາກ່າວ ມາເນັ້ນໜັກ ມາຈຳແນກແຈກແຈງແຕ່ລະຊົ່ວໂມງ ກໍຍ້ອນເພື່ອໃຫ້ໄດ້ ໃຫ້ມັນມີປັນຍາເກີດຂຶ້ນທີລະເລັກທີລະນ້ອຍຫັ້ນແຫຼະ, ໃຫ້ຮູ້ສຶກວ່າມັນບໍ່ແມ່ນ ເປັນໄດ້ຈັ່ງໃດ ຈຶ່ງວ່າບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ບໍ່ແມ່ນຕົວຕົນຂອງເຮົາເນາະ. ຂ້ານ້ອຍກໍມີຄຳຄິດຄຳເຫັນແຄ່ນີ້ກ່ອນ, ກໍຂໍໃຫ້ທ່ານອື່ນມີຄຳຄິດຄຳເຫັນຕໍ່ເນາະ, ຂໍເຊີນ. ໂດຍ ຂອບໃຈນາງວັນຫຼາຍໆເຈົ້າ. ກໍເຫັນວ່າເຮົາມາພິຈາລະນາຕາມຄວາມເປັນຈິງວ່າມັນບໍ່ສະອາດແຫຼະເນາະ, ມັນບໍ່ສະອາດ, ມັນມີຄວາມແປປ່ຽນ, ມັນເຂົ້າມາແຍກແຕ່ລະຢ່າງ, ມັນກໍມີເລືອດ, ມີນ້ຳຫັ້ນເນາະ, ຢູ່ໃນຮ່າງກາຍເຮົາມີໄສ້ອ່ອນ, ໄສ້ແກ່, ມີອາຫານເກົ່າ, ມີອາຫານໃໝ່, ມີຕັບ, ໄຕ, ໄສ້, ພຸງຫັ້ນນະ. ສິ່ງເຫຼົ່ານີ້ແຫຼະ ເຫັນວ່າຖ້າມາແຍກເປັນອັນໆ ກໍບໍ່ງາມແຫຼະ ບໍ່ສະອາດ, ແຕ່ວ່າມັນມີຜິວໜັງອັນບາງໆທີ່ຫຸ້ມຢູ່ ກໍເລີຍເບິ່ງບໍ່ເຫັນຈຸດນັ້ນນະ. ຂອບໃຈນາງວັນຫຼາຍໆເຈົ້າ. ຂໍເຊີນທ່ານອື່ນເດີເຈົ້າ, ຂໍຮຽນເຊີນທ່ານອື່ນເລີຍເຈົ້າ. ກາບທ່ານອາຈານ ແລະກໍສະບາຍດີທຸກທ່ານເນາະ. ອັນນີ້ກໍຈະຂໍອ່ານທວນຄືນອະສຸພະສັນຍາ. ກໍອະສຸພະສັນຍາເປັນແນວໃດ? ເບິ່ງກ່ອນອານົນ, ພິກສຸໃນທຳມະວິໄນນີ້ ຍ່ອມພິຈາລະນາເຫັນກາຍນີ້ນັ້ນແຫຼະ, ເບິ່ງທາງເທິງແຕ່ພື້ນຕີນຂຶ້ນໄປ, ເບິ່ງທາງລຸ່ມແຕ່ປາຍຜົມລົງມາ, ມີໜັງຫຸ້ມໂດຍຮອບ, ເຕັມດ້ວຍຂອງບໍ່ສະອາດ, ມີຫຼາຍຢ່າງໃນກາຍນີ້, ມີຜົມ, ມີຂົນ, ມີເລັບ, ແຂ້ວ, ໜັງ, ຊີ້ນ, ເອັນ, ກະດູກ, ໄຂກະດູກ, ມ້າມ, ຕັບ, ພັງຜືດ, ໄຂຂໍ້, ປອດ, ໄສ້ໃຫຍ່, ໄສ້ນ້ອຍ, ອາຫານໃໝ່, ອາຫານເກົ່າ, ນ້ຳບີ, ນ້ຳລາຍ, ນ້ຳໜອງ, ນ້ຳເລືອດ, ນ້ຳເຫື່ອ, ນ້ຳມັນຂຸ່ນ, ນ້ຳຕາ, ນ້ຳມັນແຫຼວ, ນ້ຳລາຍ, ນ້ຳຫູ, ນ້ຳປັດສະວະ, ຄວນພິຈາລະນາເຫັນໂດຍຄວາມເປັນຂອງບໍ່ງາມໃນກາຍນີ້ ໂດຍປະການດັ່ງນີ້. ເບິ່ງກ່ອນອານົນ, ນີ້ເອີ້ນວ່າອະສຸພະສັນຍາ. ນີ້ກະຊີ້ໃຫ້ເຮົາເຫັນວ່າ ເວລາເຮົາເບິ່ງຮ່າງກາຍຂອງເຮົາເນາະ, ເຮົາກໍຈະເບິ່ງແຕ່ສິ່ງທີ່ສວຍງາມ, ກໍເຫັນໜັງ, ຜິວພັນຜ່ອງໃສ, ນຸ່ງເສື້ອຜ້າງາມ, ທຳຄວາມສະອາດ ຢ່າງທີ່ແມ່ວັນໄດ້ເວົ້າມາ. ແຕ່ເຮົາບໍ່ຄິດວ່າຮ່າງກາຍນີ້ ຖ້າບໍ່ມີໜັງຫຸ້ມ ກໍຈະມີເລືອດ, ມີນ້ຳໜອງ, ມີທຸກຢ່າງທີ່ຢູ່ພາຍໃນ ທີ່ລ້ວນແລ້ວແຕ່ເປັນສິ່ງຂອງທີ່ບໍ່ງາມຕາເລີຍ. ເວົ້າບ່ອນນັ້ນເນາະ, ແຕ່ຍັງນ້ອຍ ຄິດເຫັນຜີ ຫຼືວ່າເຄີຍເບິ່ງໜັງເນາະ ທີ່ເປັນຜີ ມີເລືອດໄຫຼ ມີຕາລົ້ນອອກມາ ເຫັນແຕ່ແຂ້ວຊີກ ແລ້ວກໍມີເອັນ ມີມືແຂນຂາ ຄໍຕົກ ອີ່ຫຍັງກໍເປັນຕາຢ້ານເນາະ. ແບບທີ່ວ່າ ອັນນີ້ເຮົາກໍບໍ່ຄິດແລ້ວວ່າ ອັນນັ້ນແຫຼະເປັນຕົວຕົນຂອງເຮົາທີ່ມີໜັງຫໍ່ຫຸ້ມໄວ້ ແລ້ວກໍຜົມ ຖ້າຜົມບໍ່ມີກໍເປັນອີກຢ່າງໜຶ່ງ. ເສັ້ນຜົມຢູ່ໃນຫົວເຮົາ ເຮົາກໍວ່າງາມສະອາດ ເປັນເວລາຕົກໃສ່ຂອງກິນ ເຮົາກໍເປັນຕາຂີ້ດຽດ. ເຖິງວ່ານ້ຳລາຍຄືກັນ ເຮົາກໍກືນກິນຫຍ້ຳເຂົ້າ ກືນກິນຢູ່ທຸກເມື່ອ ເວລາຖົ່ມອອກໄປແລ້ວກໍ ໂອ້ຍ ຂີ້ດຽດ. ແບບທີ່ວ່າສິ່ງຂອງທີ່ຢູ່ໃນຮ່າງກາຍຂອງເຮົານີ້ ມີແຕ່ສິ່ງທີ່ບໍ່ງາມ ແຕ່ເຮົາກໍບໍ່ເຄີຍພິຈາລະນາເລີຍໃນສິ່ງຂອງເທົ່ານີ້ ເຮົາກໍຈະເພີດເພີນໄປຕາມສິ່ງທີ່ເຮົາເຫັນ ກໍຈະບໍ່ຄິດເຖິງວ່າຄວາມຈິງໃນຊີວິດປະຈຳວັນຂອງເຮົາ ຮ່າງກາຍຂອງເຮົາມີແຕ່ຂອງທີ່ບໍ່ສະອາດ. ອັນນີ້ກໍບໍ່ແມ່ນວ່າຈະເວົ້າໃຫ້ເຫັນວ່າ ໂອ້ ເຮົາຕ້ອງທຸກເດ້ເນາະ ຮ່າງກາຍເຮົາບໍ່ສະອາດ ເຮົາມີແຕ່ເລືອດ ເປັນຫຍັງຄືເວົ້າແຕ່ສິ່ງທີ່ວ່າບໍ່ເປັນຕາໜ້າຟັງ ເວົ້າເຖິງຄວາມຕາຍ ເວົ້າເຖິງກະດູກ ເວົ້າແຕ່ຂອງທີ່ວ່າ ບໍ່ເປັນຕາຢາກຟັງເລີຍ. ອັນນີ້ກໍເພື່ອໃຫ້ເຮົາຮູ້ວ່າມັນເປັນຄວາມຈິງ, ກໍບໍ່ແມ່ນວ່າເຮົາຕ້ອງເອົາມາທຸກໃຈ. ຖ້າເມື່ອເຮົາເຂົ້າໃຈແລ້ວ ໃນສິ່ງທີ່ເກີດຂຶ້ນກັບຮ່າງກາຍຂອງເຮົາ, ສິ່ງທີ່ເກີດຂຶ້ນນີ້, ສິ່ງທີ່ເຮົາມີໃນຮ່າງກາຍຂອງເຮົານີ້ບໍ່ແມ່ນເຮົາ, ແລະກໍບໍ່ແນ່ນອນ, ມີຈິດເຈຕະສິກທີ່ເກີດແລະດັບ, ແລະກໍມີຮູບທີ່ມາຮັບຮູ້ໃນຮ່າງກາຍຂອງເຮົານີ້ວ່າ ເຮົາຮູ້ຈັກອາລົມແບບໃດ, ລ້ວນແລ້ວແຕ່ເປັນຂອງບໍ່ທ່ຽງ. ເວລາເຮົາເບິດສິ້ນສຸດຂອງການເປັນຄົນຄົນນີ້, ທຸກສິ່ງທຸກຢ່າງນີ້ກໍຈະເນົ່າເປື່ອຍ ແລ້ວກໍຫາຍສາບສູນໄປໃນດິນໃນຊາຍ. ອັນນີ້ກໍທຸກຄົນເກີດມາກໍຕ້ອງເກີດແລ້ວກໍຕາຍ, ສິ່ງທີ່ມີເກີດແລ້ວກໍຕ້ອງດັບ. ກໍເລີຍແບບທີ່ວ່າສິ່ງທີ່ເກີດຂຶ້ນກໍຄວນເກີດຂຶ້ນ, ກໍເປັນຢ່າງນີ້ໃນຊີວິດຂອງທຸກສິ່ງທຸກຢ່າງທີ່ມີເກີດ ແລະ ມີດັບ. ໂດຍຂໍເຊີນທ່ານອື່ນມີຄວາມເຫັນຈັ່ງໃດຕໍ່ເນາະ. ໂອ້ຍ ຂອບໃຈເອື້ອຍສີສົມພອນຫຼາຍໆເຈົ້າ. ເອື້ອຍສີສົມພອນວ່າ ຮ່າງກາຍເຮົາມັນມີເກີດຕາມເຫດເນາະ ຕາມປັດໄຈ ແລະ ສຸດທ້າຍກະເມື່ອວ່າໝົດວາລະ ແລ້ວກະກັບຄືນໄປ ຄືເກີດຕາມເຫດ ທີ່ເກີດຕາມທາດຕາມຂັນ ເພື່ອມາໝົດອາຍຸແລ້ວກະລະລາຍໄປ ບໍ່ຍັງຫຍັງເລີຍນະ. ລາວບໍ່ແມ່ນວ່າຊິໃຫ້ເຫັນຄວາມບໍ່ງາມ ຊິເປັນວ່າເຫັນມັນເປັນໂທດບໍ່ ແຕ່ໃຫ້ເຫັນຕາມຄວາມເປັນຈິງ. ແຕ່ວ່າເຮົາກໍຍັງຕ້ອງຮັກສາ ກໍຕ້ອງເບິ່ງແຍງ ແຕ່ວ່າໃຫ້ຮ່າງກາຍນີ້ຢູ່ກັບຈິດນີ້ໃຫ້ອັນໄດ້ ເພື່ອດຳລົງຊີວິດທີ່ວ່າຈະໄດ້ເຮັດອັນສິ່ງປະເສີດ ໃຫ້ເຂົ້າໃຈສິ່ງປະເສີດນີ້ຕໍ່ ແລ້ວກະເຫັນວ່າພິຈາລະນາແບບເອື້ອຍສີສົມພອນ ເຮົາກໍຈະບໍ່ເບິ່ງຜູ້ອື່ນໃນແຕ່ຄວາມງາມ ຕິດແຕ່ໃນຄວາມງາມ ແຕ່ເບິ່ງເຂົ້າໄປສ່ວນເລິກຈິດໃຈຂອງຄຸນຄ່າຂອງແຕ່ລະຄົນກໍຄືກັນ ເຫັນໃຈກັນໃນຄວາມເປັນມະນຸດຄືກັນ ເບິ່ງທັງການກະທຳ ຫຼື ຈິດໃຈ ແລະ ຄວາມງາມ ເຮົາກໍຈະຫຼຸດໜ້ອຍ ເບິ່ງຈາກພິຈາລະນາພາຍນອກ ຄວາມງາມກໍຈະຫຼຸດໜ້ອຍຖອຍລົງ ບໍ່ໄດ້ເບິ່ງວ່າຄຸນຄ່າຂອງຄົນຢູ່ທີ່ໜ້າຕາ ການແຕ່ງໂຕ ຄວາມງາມ. ຖ້າເຮົາພິຈາລະນາແບບທີ່ເອື້ອຍສີສົມພອນເພິ່ນເວົ້າມາ ກໍຈະໄດ້ເຫັນວ່າຄຸນຄ່າຂອງຄົນນັ້ນຢູ່ທາງໃນ ທາງພາຍໃນ ແລ້ວກໍຍັງຕ້ອງເບິ່ງແຍງຮ່າງກາຍອັນສົມຄວນຢູ່ ແຕ່ງໂຕໃຫ້ເໝາະສົມກັບສະຖານະການ ແລະ ສະອາດສະອ້ານຕາມທີ່ວ່າເຮົາຄວນຢູ່ໃຫ້ສຸຂະພາບດີເນາະ. ຂໍເຊີນທ່ານອື່ນເນາະ. ຂອບໃຈເອື້ອຍສີສົມພອນຫຼາຍໆ ຂອບຄຸນ ຂອບໃຈທ່ານອື່ນທີ່ຈະອະທິບາຍຕໍ່ເນາະ ພິຈາລະນາຕໍ່ຊ່ອຍກັນເຈົ້າ. ຂໍເຊີນເດີເຈົ້າ. ໂດຍ ຂໍອະນຸຍາດສະແດງຄວາມຄິດເຫັນເດີເຈົ້າ. ໂດຍຂໍກາບທ່ານອາຈານທັງສອງ ແລະ ຂໍສະບາຍດີນຳພີ່ນ້ອງທຸກໆທ່ານເນາະ. ໂດຍ ຂ້ານ້ອຍຂໍອອກຄວາມເຫັນກ່ຽວກັບອະສຸພະສັນຍາເຊັ່ນດັ່ງນີ້. ສຳລັບຂ້ານ້ອຍແລ້ວ ທີ່ວ່າເຄີຍເຂົ້າໃຈ ເຄີຍໄດ້ຍິນມາ ກໍຄືວ່າຄຳວ່າສຸພະ ແປວ່າງາມເນາະ, ຄຳວ່າອະ ກໍແປວ່າບໍ່ ໝາຍເຖິງວ່າບໍ່ງາມ ກໍຄືຮ່າງກາຍ ດັ່ງທີ່ແມ່ໄດ້ເວົ້າມາເນາະ ຫຼືວ່າທ່ານຕາຕາພອນໄດ້ເວົ້າມາ ກໍຄືວ່າຕັ້ງແຕ່ຫົວຈົນຮອດປາຍຕີນເຮົາເນາະ ປະກອບດ້ວຍສິ່ງທີ່ເຮົາຄິດວ່າງາມ ແຕ່ໃນຄວາມເປັນຈິງແລ້ວກໍເປັນສິ່ງທີ່ລ້ວນແຕ່ບໍ່ງາມທັງນັ້ນ. ກໍຄືວ່າຖ້າວ່າເຮົາບໍ່ໄດ້ອາບນ້ຳສະສາລ້າງສ່ວຍໂຕເອງ ພາຍໃນ 2-3 ມື້ນີ້ກະເຫັນໄດ້ເລີຍເນາະວ່າ ບໍ່ວ່າຈະເປັນກິ່ນເໝັນ ມີມູດອີ່ຫຍັງຕ່າງໆຫັ້ນນະ. ໂດຍ ແລະກະອີກຢ່າງໜຶ່ງ ຕາມທີ່ວ່າຂ້ານ້ອຍເຂົ້າໃຈເນາະ ກໍຄືສິ່ງທີ່ເຮົາເຂົ້າໃຈວ່າງາມພາຍໃນ ທີ່ວ່າເຂົ້າໃຈວ່າເປັນຮ່າງກາຍ ສົມມຸດວ່າເປັນຮ່າງກາຍນີ້ ທີ່ວ່າເຂົ້າໃຈວ່າງາມ ກໍບໍ່ພົ້ນໄປຈາກຜົມ ມີຂົນ ແລ້ວກະມີເລັບ ມີຟັນ ຫຼືວ່າແຂ້ວເນາະ ແລ້ວກະໜັງເນາະ. ໂດຍ ເປັນສິ່ງທີ່ແບບຄ້າຍໆຫຸ້ມຫໍ່ຮ່າງກາຍຂອງຄົນເຮົາ ຜູ້ນີ້ຜິວງາມ ຜູ້ນີ້ຜົມງາມ ອີ່ຫຍັງຕ່າງໆ ຫຼືວ່າຄັນມາແບບພິຈາລະນາໃນຄວາມເປັນຈິງ ກໍຄືວ່າບັນດາຜະລິດຕະພັນອີ່ຫຍັງຕ່າງໆ ກໍເປັນໄປໃນການບຳລຸງສິ່ງເຫຼົ່ານີ້ເນາະ. ແຕ່ວ່າເຮົາບໍ່ເຄີຍຊິມາຍ້ອງກັນ ຕົວຢ່າງວ່າແບບ ໂອ້ ກະເພາະເຈົ້າງາມເນາະ ລຳໄສ້ເຈົ້າງາມເນາະ ຊີ້ນະ ຫົວໃຈເຈົ້າງາມເນາະ. ໂດຍ ກໍເປັນແບບ ກໍເປັນທີ່ໜ້າຄິດເນາະວ່າ ເຮົາຈະຕິດຢູ່ກັບພາບລັກພາຍນອກຂອງບຸກຄົນໃດບຸກຄົນໜຶ່ງ ເຊິ່ງພຽງຕັ້ງແຕ່ວ່າ ຜົມ ຂົນ ເລັບ ຟັນ ໜັງນີ້ ເປັນສິ່ງທີ່ຕາມທາງໂລກກັນແລ້ວເນາະ ເປັນໂຕທີ່ຢືນຢັນວ່າ ເອີ ຜູ້ນັ້ນງາມ ຜູ້ນີ້ງາມ. ໂດຍ ນອກຈາກໄປນີ້ແລ້ວກະບໍ່ ແບບວ່າຊິຈັ່ງໃດກໍກະບໍ່ໄດ້ເອົາມາທຽບເນາະ. ໂດຍ ແຕ່ວ່າຖ້າວ່າມອງເຂົ້າໄປເລິກໆໃນກວ່ານັ້ນ ບໍ່ວ່າຊິເປັນຜົມ ຂົນ ເລັບ ຟັນ ໜັງ ຫຼືວ່າອະໄວຍະວະພາຍໃນທັງຫຼາຍທີ່ວ່າເອື້ອຍເສັງໄດ້ກ່າວມາ ກໍບໍ່ພົ້ນໄປຈາກຄວາມເປັນໄປ ກໍຄືຄວາມເສື່ອມສະພາບໄປເນາະ. ໂດຍຕອນທີ່ວ່າມີມາໃໝ່ໆ ກະງາມ ກະໃຊ້ການໄດ້ດີ ແຕ່ວ່າຜ່ານພົ້ນເວລາໄປກະເສື່ອມສະພາບໄປ ລ້ວນແຕ່ລົງໄປໃນຄວາມບໍ່ທ່ຽງເນາະ ແລ້ວກະເປັນທຸກ ແລ້ວກະເປັນອະນັດຕາ ເຊິ່ງກະລົງໄປໃນເລື່ອງຂອງຮູບປະທຳນັ້ນເອງເນາະ. ຖ້າວ່າພິຈາລະນາລົງໄປເລິກ ພິຈາລະນາເຫັນຄວາມບໍ່ງາມແລ້ວ ກໍຄົງຈະເກີດຄວາມລະຄາຍ ຄວາມເຂົ້າໃຈຕາມຄວາມເປັນຈິງ ລະຄາຍຈາກຄວາມຍຶດຖືວ່າສິ່ງເຫຼົ່ານັ້ນເປັນຂອງເຮົາ ຫຼືວ່າຄວາມໂລບທີ່ ຄວາມປາດຖະໜາທີ່ວ່າຈະໃຫ້ສິ່ງເຫຼົ່ານັ້ນຄົງໄປຢູ່ຕະຫຼອດ ແຕ່ຈະເຫັນໄປຕາມຄວາມເປັນຈິງເນາະ ຈົນກະທັ່ງເຂົ້າໃຈໄປເຖິງວ່າທຸກສິ່ງທຸກຢ່າງນີ້ກໍບໍ່ລ້ວນແຕ່ເປັນຜົນຈາກຄວາມເປັນທຳມະ ກໍຄືສິ່ງທີ່ມີຈິງ ກໍຄືຮູ້ ແລ້ວກໍຄົງພິຈາລະນາໄປເລື້ອຍໆ ເຫັນການປ່ຽນແປງສະພາບ ການບໍ່ຄົງຢູ່ໃນສະພາບເດີມໃດ ກໍລົງເຂົ້າໃນສາມັນລັກສະນະຂອງລັກສະນະທຳມະທຸກໆປະການເນາະ. ໂດຍ ກໍຂໍມີຄວາມເຫັນປະມານສ່ຳນີ້ເນາະ. ໂດຍ ຂອບໃຈຫຼາຍໆ. ໂດຍ ຂອບໃຈນ້ອງພອງຫຼາຍໆ ອັນເວົ້າເຂົ້າໃຈງ່າຍນະ ເຫັນພາບເລີຍວ່າ ພວກເຮົາບໍ່ເຄີຍໄດ້ເບິ່ງກັນເລີຍວ່າ ອັນຕັບເຈົ້າງາມບໍ່ ທາງໃນ ມາຍ້ອມກັນທາງໃນເນາະ ເຮົາກໍບໍ່ໄດ້ເບິ່ງແບບນັ້ນຈັກເທື່ອ ບໍ່ໄດ້ເຮັດ ເບິ່ງຕາມຄວາມເປັນຈິງ ເບິ່ງແຕ່ຄວາມຫຼົງ ເບິ່ງເຫັນແຕ່ໃນນາມສົມມຸດ ເບິ່ງຕັ້ງແຕ່ຄວາມບໍ່ເປັນຈິງຫັ້ນນະ ເຫັນແຕ່ວ່າມີເຂົາມີເຮົາເລີຍ ເຫັນເປັນແບບນັ້ນມາຕະຫຼອດ. ຖ້າວ່າບໍ່ໄດ້ເຫັນວ່າອະສຸພະສັນຍາ ເຮົາກໍຈະບໍ່ໄດ້ພິຈາລະນາເຫັນຕາມຄວາມເປັນຈິງທີ່ເພິ່ນຕັດໄວ້ວ່າມັນມີຈັ່ງໃດ ຄືມັນມີທາດທີ່ເກີດຂຶ້ນຕາມເຫດຕາມປັດໄຈຫັ້ນນະ ແລ້ວກະແປປ່ຽນທຸກຂະນະ ແລ້ວກະເປັນທຸກ ແລ້ວກະບໍ່ມີຄວາມບໍ່ສະອາດ ແລ້ວກະບໍ່ສາມາດບັງຄັບບັນຊາໃຫ້ໄປຕາມທີ່ເຮົາຕ້ອງການໄດ້ ຄືຢາກໜຸ່ມຕະຫຼອດຊີ້ກະບໍ່ໄດ້ ຄືກະຂັດກັບຄວາມຮູ້ສຶກເຮົາ ຄືເຮົາກະຢາກງາມຕະຫຼອດ ຢາກຢູ່ໄດ້ແບບນັ້ນຕະຫຼອດ ແຕ່ຄວາມເປັນຈິງມັນບໍ່ໄດ້ເປັນແບບນັ້ນ ມັນສວນທາງກັນ ຄືໃນຄວາມນ້ອງພອງວ່າແຫຼະ ເຮົາເຫັນລະກະມີແຕ່ເບິ່ງກັນໃນຄວາມງາມ ຕິດໃນຄວາມງາມຂອງຜູ້ນັ້ນ ຄວາມສວຍງາມຂອງຜູ້ນີ້ ສວຍງາມຂອງຕົວເອງ ແລ້ວກະຢາກງາມແບບຕະຫຼອດ ນີ້ກະບໍ່ ແປວ່າບໍ່ໄດ້ເຫັນຕາມຄວາມເປັນຈິງ ໄປຍ້ອງແຕ່ວ່າຜູ້ອື່ນງາມ ບໍ່ໄດ້ວ່າຕັບເຈົ້າງາມບໍ່ ອັນລຳໄສ້ເຈົ້າງາມບໍ່ ຄືເຮົາກໍບໍ່ເຄີຍເຫັນຈັ່ງຊັ້ນເນາະ ເວົ້າອອກມາກະເຮັດໃຫ້ຊັດເຈນ ເຫັນຂຶ້ນ ລະເຮົາກະຈະບໍ່ ພໍໄດ້ພິຈາລະນາໂຕນີ້ນະ ຖ້າພິຈາລະນາຫຼາຍໆເຂົ້າ ເຮົາກໍຈະໄດ້ເຫັນວ່າຮ່າງກາຍນີ້ມັນບໍ່ງາມນັ້ນແຫຼະ ໄປຕາມຄວາມເປັນຈິງຫັ້ນນະ. ກະຂອບໃຈນ້ອງພົງຫຼາຍໆ. ຢາກມີຜູ້ໃດຈະເພີ່ມຕື່ມອີກບໍ່? ຈະເພີ່ມອີກບໍ່? ຈະ ອັນ ຂ້ານ້ອຍຂໍປິດໄມເດີ ເພື່ອຜູ້ອື່ນນະໄດ້ກ່າວຕື່ມເຈົ້າ. ມີໃຜກ່າວບໍ່? ເພື່ອຄວາມໄຕ່ຕອງໃຫ້ເຫັນສະພາວະທຳຕາມຄວາມເປັນຈິງໃນຮ່າງກາຍ ທີ່ວ່າເຫັນວ່າມັນມີປະກອບກັນຂຶ້ນໃນທາດໃນຂັນຕ່າງໆ ຊຶ່ງເຮົາພິຈາລະນາໄດ້ໄປຫຼາຍໆ ຊ່ອຍກັນຈະໄດ້ເຫັນວ່າບໍ່ມີເຮົາ ຮ່າງກາຍນີ້ບໍ່ແມ່ນຂອງເຮົາ ບໍ່ແມ່ນເຮົາທີ່ແທ້ຈິງ ມັນເປັນສ່ວນປະກອບຂອງທີ່ເກີດຂຶ້ນຕາມທຳມະຊາດ ແລ້ວກະເສື່ອມໄປທຸກຂະນະ ໝົດໄປທຸກຂະນະ. ເຮົາກໍຈະໄດ້ເຫັນຕົງນີ້ຢູ່ຕາມຄວາມເປັນຈິງ ເພາະເນື່ອງຈາກການພິຈາລະນາຕົງນີ້ ແຕ່ວ່າເຮົາກໍຈະ ຄືຄວາມຈິງແລ້ວ ຖ້າເຮົາເຫັນວ່າມັນບໍ່ງາມນີ້ ມັນກໍຈະຂັດກັນ ເບິ່ງຄືຂັດກັບສັງຄົມທີ່ວ່າຕ້ອງຮັກສວຍຮັກງາມ ມະນຸດຕ້ອງໄດ້ເບິ່ງຄວາມງາມ ແຕ່ບໍ່ໄດ້ຂັດແຕ່ຢ່າງໃດເລີຍ. ແຕ່ເຮົາພິຈາລະນາລະ ເຮົາຈະໄດ້ຢູ່ກັບສັງຄົມໄດ້ຕາມຄວາມເປັນຈິງທີ່ບໍ່ທຸກເລີຍ ແຕ່ເຮົາກໍຍັງເຮັດງາມຢູ່ ແຕ່ເຮົາບໍ່ທຸກ ເພາະວ່າມັນເປັນ ຄືພະພຸດທະເຈົ້າເພິ່ນວ່າທາງສາຍກາງ ເຮົາບໍ່ອຽງທາງນັ້ນ ບໍ່ອຽງທາງນີ້ໄປ ຄືເຮົາຮັກສາຮ່າງກາຍໃຫ້ສະອາດໃຫ້ງາມ ແຕ່ວ່າບໍ່ໄປເປັນທຸກ ໄປທຸ່ມເທ ຕ້ອງໄສຍະກຳວ່າໃຫ້ງາມ ໃຫ້ຕ້ອງວ່າບຽດບຽນຕົວເອງ. ແຕ່ການທີ່ໄສຍະກຳໃຫ້ງາມນັ້ນກໍບໍ່ໄດ້ໝາຍຄວາມວ່າບໍ່ດີ ແຕ່ເຮົາເຮັດໃນບົນພື້ນຖານທີ່ວ່າຮ່າງກາຍ ແລະ ຈິດໃຈເຮົາມັນຢູ່ນຳກັນໄດ້ ບໍ່ບຽດບຽນຮ່າງກາຍຈົນເປັນທຸກ ຈົນໃຫ້ໝົດເນື້ອໝົດໂຕ ຈົນວ່າຢູ່ບໍ່ໄດ້ ຢູ່ແບບເຂົ້າໃຈຊີວິດຫັ້ນນະ ຢູ່ເຂົ້າໃຈວ່າເຮັດເພື່ອວ່າໃຫ້ມັນຢູ່ໄດ້ກັບນາມສົມມຸດ ແລ້ວກໍຢູ່ໄດ້ກັບສັງຄົມໃນການທຳມາຫາກິນຂອງນາມສົມມຸດນີ້ໄດ້. ໂອ້ ບໍ່ໄດ້ວ່າພິຈາລະນາເພື່ອຈະລັງກຽດຮ່າງກາຍນີ້ແຕ່ຢ່າງໃດ ພິຈາລະນາເຫັນຄວາມບໍ່ງາມ ຄວາມບໍ່ທ່ຽງ ຄວາມບໍ່ສະອາດຂອງຮ່າງກາຍ ແຕ່ຍັງຢູ່ໄດ້ ຍັງເບິ່ງແຍງໃຫ້ໄປໄດ້ ຢູ່ກັບສັງຄົມໄດ້ແບບບໍ່ທຸກໃຈ ແຕ່ກະ ເຂົ້າໄດ້ກັບທຸກສະຖານະການ ແບບ ເຊັ່ນຂໍເພີ່ມເຕີມ ສ່ຳນີ້ຂ້ານ້ອຍຂໍເພີ່ມເຕີມລະ ຢາກໃຫ້ມີຜູ້ອື່ນປະກອບຄວາມພິຈາລະນາຊ່ອຍກັນ ແລະ ອາຈານເພິ່ນກໍຈະໄດ້ມາຊ່ອຍອະທິບາຍໃນການໄຕ່ຕອງຂໍ້ນີ້ ເພາະວ່າມັນກະເຫັນວ່າໄຕ່ຕອງຂໍ້ນີ້ກະເຫັນສະພາວະທຳຕາມຄວາມເປັນຈິງ ທີ່ເຮົາຈະບໍ່ຫຼົງຄິດວ່າມີເຮົາ ເພາະວ່າຮ່າງກາຍແຕ່ລະສ່ວນ ແຕ່ລະສ່ວນ ພໍເຮົາພິຈາລະນາເລື້ອຍໆ ມັນຈະມາປະກອບເຂົ້າກັນເປັນຮ່າງນີ້ ເປັນຮ່າງກາຍນີ້ນະ ເຊິ່ງຫາເຮົາບໍ່ມີເລີຍ ມີແຕ່ສ່ວນປະກອບກັນຕາມທຳມະຊາດ ມີຂັນ ມີທາດ ມີຮູບ ມີທາດ ມີຂັນຕ່າງໆ ແລ້ວມາປະກອບເຂົ້າກັນ ແລ້ວມາເປັນຮ່າງກາຍຫັ້ນນະ ເຊິ່ງບໍ່ມີເຮົາເລີຍ. ຖ້າເຮົາຊ່ອຍກັນພິຈາລະນາຕົງນີ້ ເຫັນຕົງນີ້ແລ້ວກໍໄປໄຕ່ຕອງ ກໍຄືເອີ້ນປະຕິບັດທຳນັ້ນແຫຼະ ມາຟັງແລ້ວຊັດເຈນແລ້ວ ເອົາໄປປະຕິບັດທຳ ໄປໄຕ່ຕອງເບິ່ງວ່າຮ່າງກາຍເຮົາເປັນຈັ່ງໃດ ວິໄລຍະ ຄວາມງາມ ຄວາມທີ່ວ່າເຮົາຢູ່ກັບມັນທຸກມື້ທຸກເມື່ອ ຮັກສາມັນ ກິນເຂົ້າໄປ ແລ້ວກໍເບິ່ງແຍງມັນແນວໃດນະ ເຮົາພິຈາລະນາເລື້ອຍກໍຈະເຫັນວ່າຮ່າງກາຍນີ້ມັນບໍ່ແມ່ນເຮົາ ແລ້ວກໍຈະຢູ່ໄດ້ໂດຍທີ່ວ່າເຮົາກໍຈະເບິ່ງຜູ້ອື່ນດ້ວຍຄວາມເມດຕາ ຄືວ່າເປັນຄືກັນນະ ບໍ່ດູຖູກ ຫຼືວ່າຢຽດຫຍາມກັນຫັ້ນນະ. ມະນຸດສ່ວນໃຫຍ່ກໍມີເບິ່ງຜູ້ອື່ນຫັ້ນຂີ້ຮ້າຍກວ່າໂຕ ຫຼືວ່າຕົວເອງງາມກວ່າຜູ້ອື່ນ ຫຼືຕົວເອງບໍ່ງາມເທົ່າຜູ້ອື່ນ ມີຄວາມນ້ອຍເນື້ອຕ່ຳໃຈຈັ່ງຊີ້. ຖ້າເຮົາພິຈາລະນາຕົງນີ້ລະ ເຮົາຈະເປັນກາງໆ ຈະບໍ່ອຽງໄປທາງຂ້າງໃດ ວ່າຕົວເອງນີ້ບໍ່ງາມ ຫຼືວ່າຕົວເອງນີ້ເລີດ ຈະບໍ່ມີສ່ວນນີ້ຄິດຕາມຂ້ານ້ອຍທີ່ວ່າ ຖ້າເຮົາພິຈາລະນາສ່ວນນີ້ຈະເຫັນໄດ້ວ່າຈະຢູ່ງ່າຍກັບສັງຄົມຫຼາຍ ແລ້ວກໍຈະມີເມດຕາຕໍ່ຜູ້ອື່ນຫຼາຍ ຈະໃຫ້ກຽດຜູ້ອື່ນຫຼາຍ ແລ້ວກໍໃຫ້ກຽດຕົວເອງພ້ອມ ເຫັນວ່າເປັນແບບນີ້. ຢາກໃຫ້ຜູ້ອື່ນຊ່ອຍກັນພິຈາລະນາ ເຮົາຈະໄດ້ເຫັນວ່າຮ່າງກາຍນີ້ບໍ່ແມ່ນເຮົານະ ຖ້າເຮົາພິຈາລະນາໄປເລື້ອຍໆ ຈະເຫັນສັງຂານບໍ່ທ່ຽງ ເປັນທຸກ ທຸກແນວໃດ ແລ້ວກະເປັນອະນັດຕາແນວໃດ ຈັ່ງຊີ້ຫັ້ນນະ. ຂໍອະນຸຍາດເດີ ຊ່ອຍກັນພິຈາລະນາເຈົ້າ ໃນຊົ່ວໂມງອັນທີ່ປະເສີດຂອງເຮົານີ້ນະ. ເຊິ່ງຂໍອະນຸຍາດປິດໄມ ຖ້າວ່າມີຜູ້ໃດຊ່ອຍກໍຂໍເຊີນເດີ ຖ້າບໍ່ຊ່ອຍກໍຂໍໃຫ້ອາຈານຊ່ອຍພວກເຮົາຕໍ່ເຈົ້າ. ເຊີນທ່ານນາງໜ້ອຍ. ໂດຍ ສະບາຍດີທ່ານອາຈານ ສະບາຍດີທຸກໆທ່ານ. ໂອ້ ອະພິພັດສັນຍາໃຊ່ປະ? ເອົາຈິງໆເລີຍ ຂ້ານ້ອຍກໍຍັງບໍ່ແຕກສານຕົວນີ້ນະ ວ່າສັນຍາ 10 ປະການ ລະຂໍ້ນີ້ເພິ່ນຢາກເວົ້າຫຍັງກັບຜູ້ເພິ່ນປ່ວຍຫັ້ນເນາະ. ແຕ່ວ່າເທົ່າທີ່ເຂົ້າໃຈໄດ້ ກໍອ່ານຕາມເພິ່ນແຈກແຈງຢູ່ໃນຂໍ້ທີ 3 ນີ້ ກໍຄືເວົ້າເລື່ອງຄວາມບໍ່ສະອາດໃນໂຕເນາະ. ແຕ່ວ່າຂ້ານ້ອຍກໍພະຍາຍາມຄິດຢູ່ວ່າເພິ່ນຢາກສື່ຫຍັງເນາະ ຂໍ້ນີ້ ເພາະວ່າເທົ່າທີ່ເຂົ້າໃຈນະ ສິ່ງຢູ່ໃນຮ່າງກາຍເຮົາ ບໍ່ວ່າຈະເປັນຄວາມງາມຫຼືບໍ່ງາມ ມັນກໍເປັນອະນິດຈັງ ເປັນອະນັດຕາ ເປັນສິ່ງທີ່ເກີດຂຶ້ນແລ້ວກໍດັບໄປ ເຊິ່ງອະນິດຈັງເນາະ ບໍ່ມີໃຜຄວບຄຸມໄດ້ເນາະ ກໍຄືເປັນອະນັດຕາທີ່ມັນແບບບໍ່ໃຫ້ມັນຄົງຢູ່ແບບນັ້ນໄດ້. ແຕ່ວ່າຄັນເວົ້າເລື່ອງຄວາມງາມ ກໍເລີຍຍັງສັບສົນຖຽງກັບຕົວເອງຢູ່ ຂໍ້ນີ້ເພິ່ນເອົາຂຶ້ນມາເພື່ອເພິ່ນຢາກສື່ຫຍັງເນາະ ເພາະວ່າເຮົາກຳລັງຄິດຢູ່ວ່າ ຖ້າເຮົາເວົ້າເລື່ອງຄວາມງາມ ຄວາມຂີ້ຮ້າຍ ຄວາມດີ ຄວາມຊົ່ວ ອັນນີ້ມັນກໍເປັນສິ່ງທີ່ເກີດຂຶ້ນແລະດັບໄປເນາະ ບໍ່ວ່າຄວາມທຸກຄວາມສຸກຄືກັນ ຄວາມງາມຄວາມບໍ່ງາມຄືກັນ. ແຕ່ເຫັນເພິ່ນອະທິບາຍຢູ່ຂໍ້ 3 ມັນວ່າເວົ້າເລື່ອງເລັບເລື່ອງຜົມວ່າເປັນສິ່ງເປື້ອນ ຂ້ານ້ອຍກະບໍ່ກ້າໃຫ້ທຳໂຕນີ້ເນາະ ເພາະວ່າຕົວເອງກໍບໍ່ແຕກສານ ກຳລັງພະຍາຍາມຄວາມເຂົ້າໃຈ. ແຕ່ສິ່ງທີ່ເຂົ້າໃຈໄດ້ກໍຄືວ່າ ບໍ່ວ່າຈະງາມຫຼືບໍ່ງາມ ເປັນສິ່ງທີ່ດີຫຼືບໍ່ດີຢູ່ໃນຮ່າງກາຍຂອງເຮົາຫັ້ນນະ ລ້ວນແຕ່ມີການປ່ຽນແປງ ກໍຄືເປັນອະນິດຈັງເນາະ ເຊິ່ງມັນບໍ່ສາມາດເປັນອະນັດຕາໄດ້ ກໍຄືບໍ່ມີຫຍັງບັງຄັບໃຫ້ມັນຍັງຄົງຢູ່ຕະຫຼອດໄປ. ຂ້ານ້ອຍຂໍໃຫ້ອາຈານ ແລະ ທ່ານອື່ນໆເນາະ ໃຫ້ຄວາມກະຈ່າງແຈ້ງເພີ່ມເຕີມຊະ ຕອນນີ້ບໍ່ກ້າອະທິບາຍຫຼາຍກວ່ານີ້. ໂດຍ ຂອບໃຈ. ໂດຍ ຂອບໃຈນ້ອງນ້ອຍຫຼາຍໆ ນ້ອຍເວົ້າອອກມາແລ້ວເຂົ້າໃຈເລີຍ. ກໍເປັນຄືກັນ ຂ້ານ້ອຍກໍມີຄວາມເຫັນຄືກັນ ເປັນແບບນັ້ນ ກໍແມ່ນ ແມ່ນເຈົ້າ. ແຕ່ລອງຟັງອາຈານອະທິບາຍເພີ່ມເຈົ້າ ອາຈານພິຈາລະນາໃຫ້ອັນພວກເຮົາເພີ່ມເຕີມເນາະ ຈະໄດ້ເຂົ້າໃຈເລິກເຊິ່ງ ຈະໄດ້ເຫັນວ່າ ຄວາມບໍ່ງາມຫັ້ນນະ ເປັນແນວໃດ ແລ້ວຈະໄດ້ເພີ່ມຄວາມທີ່ວ່າບໍ່ມີເຮົາເພີ່ມຂຶ້ນນະເຈົ້າ. ຂໍເຊີນທ່ານອາຈານເລີຍເນາະ ຫຼືວ່າມີຜູ້ອື່ນບໍ່? ອ້າວ ເອື້ອຍແມວບໍ່ເອື້ອຍ? ເອື້ອຍແມວເຂົ້າມາແລ້ວເດ້ເຈົ້າ. ເຊີນບໍ່ເຈົ້າ? ຊ່ອຍພິຈາລະນາຊ່ອຍກັນ ທ່ານອາຈານທັງສອງຫຼາຍໆ ແລ້ວກະພີ່ນ້ອງທຸກໆທ່ານເຈົ້າ. ອັນ ຫາກໍມາເຂົ້າມາຟັງເນາະ ແຕ່ວ່າກະ ອັນ ໄດ້ຍິນວ່າມື້ນີ້ພວກໝູ່ເຮົາຊິສົນທະນາກັນເລື່ອງ ອີ່ຫຍັງນະ ໄອ້ອະສຸພະສັນຍາ ອະສຸພະສັນຍາ. ໂດຍ ດຽວເອື້ອຍກໍຂໍຟັງໄປກ່ອນເນາະ ດຽວຈັ່ງໃດ ດຽວຈັ່ງຄ່ອຍເຂົ້າມາ ອັນ ຮ່ວມ. ພໍດີ ອັນ ກາບຂໍໂທດ ພໍດີເຮົາກໍລົງມາຈາກພູເຂົາ ໄປຍ່າງພູເຂົາກັນ. ອັນ ດຽວຂໍຟັງທ່ານອາຈານກ່ອນຢູ່ ແຕ່ວ່າທີ່ສຸດກໍຄືຊິວ່າໃຫ້ໝູ່ເຮົາພິຈາລະນາຮ່າງກາຍຂັນຫ້າຂອງໝູ່ເຮົານີ້ໃຫ້ມັນ ອັນ ວ່າມັນບໍ່ຈີລັງຢັ້ງຢືນ, ມັນເປັນອັນຂອງຂີ້ຮ້າຍ, ເປັນຂອງບໍ່ຄວນຊິມາຍຶດຖືວ່າເປັນຂອງງາມເນາະ ອັນນີ້ ແລ້ວກໍມັນຊິສະຫຼາຍເສື່ອມໄປໃນທີ່ສຸດ. ແຕ່ວ່າຈັ່ງໃດ ດຽວກໍຂໍຟັງທ່ານອາຈານໄປກ່ອນເນາະ. ກາບຂອບພະຄຸນ ແລະ ອະນຸໂມທະນາເຈົ້າ. ອະນຸໂມທະນານຳສູ່ຄູ່ສູ່ຄົນ, ເວົ້າໄດ້ດີຫຼາຍ, ແທບທີ່ວ່າບໍ່ຕ້ອງເວົ້າຕື່ມເລີຍ, ເພາະວ່າພາກັນມີຄວາມເຂົ້າອົກເຂົ້າໃຈຢ່າງຊັດເຈນຊັດແຈ້ງໃນແຕ່ລະທ່ານ ແຕ່ລະທ່ານ. ຂ້ານ້ອຍກະດີອົກດີໃຈນຳ ອະນຸໂມທະນານຳສູ່ຜູ້ສູ່ຄົນທີ່ໄດ້ເວົ້າ ໄດ້ລົມພະທຳກ່ຽວກັບອະສຸພະສັນຍາ. ຄຳວ່າອະສຸພະສັນຍານີ້ ກໍແປວ່າການກຳນົດຮູ້ວ່າບໍ່ງາມ ບໍ່ສວຍ ບໍ່ໜ້າຕິດຂ້ອງ ບໍ່ໜ້າຮັກ ບໍ່ໜ້າຍິນດີ ບໍ່ໜ້າພໍໃຈ. ອັນນີ້ເປັນສິ່ງທີ່ຂັດກັບຄວາມຕິດຂ້ອງຂອງເຮົາເດ້, ເພາະວ່າເຮົາກໍຕິດຂ້ອງໃນຄວາມງາມຕົວະ, ຈັກງາມບໍ່ງາມລະ ໃນໂຕເຮົານີ້ກໍງາມ, ຜູ້ໃດວ່າບໍ່ງາມກໍຊ່າງ, ເປັນຄວາມຕິດຂ້ອງຈັ່ງຊີ້ເດ້. ຂ້ານ້ອຍຂໍອະນຸຍາດສົນທະນາກັບນາງນ້ອງໜ້ອຍແດ່ຈັກໜ້ອຍໜຶ່ງ. ອັນທີ່ຖາມວ່າ ເຮົາຕື່ນມາ ຕັ້ງແຕ່ເຮົາຕື່ນນະ ເຮົາໄປລ້າງໜ້າກໍດີ ແປງຟັນກໍດີ ຫວີຜົມກໍດີ ແຕ່ງເນື້ອແຕ່ງໂຕກໍດີ ອັນນີ້ເຮົາຕິດຂ້ອງບໍ່? ຖ້າຊີວິດປະຈຳກໍຕິດຂ້ອງຢູ່ເດ້ນະອາຈານ. ກ່ອນເຮົາໄປການ ບໍ່ໄດ້ເຮັດແບບເຮົາຕື່ນມາແບບໃດ ເຮົາບໍ່ໄດ້ໄປແບບນັ້ນ, ເຮົາຕ້ອງທຳຄວາມສະອາດ ເມກອັບໃຫ້ມັນດູດີນັ້ນແຫຼະ. ແຕ່ວ່າເຮົາມັກໂຕເຮົາບໍ່? ຖ້າເວົ້າໃນຄວາມເປັນຈິງ ເຮົາກໍເບິ່ງ ເຮົາກໍພໍໃຈຢູ່ ເພາະວ່າເຮົາກໍຖື ເຮົາກໍຍັງຍຶດວ່າເປັນຂອງເຮົາຢູ່ ໂດຍ ແຕ່ເຮົາກໍພະຍາຍາມ ມັນບໍ່ເປັນໂຕເຮົາ ເຮົາກໍ ອັນນີ້ເປັນການຝຶກຢູ່ ໂດຍ. ແຕ່ວ່າໂດຍທົ່ວໄປນີ້ ເຮົາກໍ ຈັ່ງໃດມັນກໍຕ້ອງງາມແມ່ນບໍ່? ແມ່ນ. ແລ້ວເຮົາກໍຕິດອົກຕິດໃຈຢູ່ໃນໂຕເຮົາແມ່ນບໍ່? ໃນໜ້າເຮົາ ໃນຕາເຮົາ ເຮົາເບິດທັງໂຕລະແມ່ນບໍ່? ເອົາ ຈິງໆ ເຮົາກໍບໍ່ໄດ້ຕິດປານນັ້ນທ່ານອາຈານ ກໍຄືວ່າເຮົາ ສົມມຸດເຮົາແຍງແວ່ນ ເຮົາລ້າງໜ້າ ເຮົາເຮັດຊົງຜົມນີ້ ເຮົາເຮັດຊົງນີ້ມັນອາດຈະເບິ່ງເຂົ້າຕາເຮົາກວ່ານະ ເຮັດໃຫ້ແບບ ກໍນັ້ນກໍສະແດງວ່າເຮົາຕິດມັນແລ້ວແມ່ນບໍ່? ໂດຍ ແມ່ນ ຕິດຢູ່. ຈັ່ງໃດຈັ່ງໃດກໍຕາມ ໂດຍ ຊົງນີ້ບໍ່ດີກໍຕ້ອງຊົງນັ້ນ ກໍຕິດຂ້ອງໂດຍຄວາມເປັນເຮົານີ້ແຫຼະ ໂຕຕົນຂອງເຮົານີ້ລະ ແມ່ນບໍ່? ແມ່ນ ຍັງຕິດຢູ່. ຕິດຢ່າງມັນເລິກລົງໄປຈາກຜິວໜັງຈົດເຍື່ອໃນກະດູກ ຕັ້ງຢູ່ໃນຫົວໃຈ. ແມ່ນເຮົາຝັນ ເຮົາກໍຝັນດ້ວຍຄວາມຮັກຄວາມນັ້ນມັນເດ້ ໃນໂຕເຮົາທັງໝົດນີ້ແຫຼະ ບໍ່ວ່າຊິເປັນຜົມເຮົາກໍດີ ຂົນ ເລັບ ເສັ້ນເອັນໜັງ ກະດູກ ເຍື່ອໃນກະດູກ ຫົວໃຈ ຕັບໄຕ ພັງຜືດ ມ້າມ ປອດ ໄສ້ໃຫຍ່ໄສ້ນ້ອຍ ທັງຫຼາຍທັງປວງເຫຼົ່ານີ້ກະ ຊິວ່າບໍ່ຮັກມັນກະຮັກ ຄັນວ່າບໍ່ຕິດຂ້ອງມັນກະຕິດຂ້ອງ ຈົນບໍ່ຮູ້ຈັກຊິເວົ້າວ່າຈັ່ງໃດ. ເຮົາບໍ່ເວົ້າກໍສະແດງວ່າເຮົາກໍຕິດຂ້ອງຢູ່ແລ້ວແມ່ນບໍ່? ເຮົາກໍຍິນດີ ເຮົາກໍພໍໃຈຢູ່ໃນຄວາມເປັນໂຕຕົນຂອງເຮົານີ້ແມ່ນບໍ່? ກໍເປັນຈັ່ງຊີ້ເດ້ ຄືວ່ານ້ອງໜ້ອຍວ່າຈັ່ງໃດ? ໂດຍ ພະອາຈານ ຍັງຕິດຂ້ອງຢູ່. ກໍເຮົາກໍຫຼົງໄຫຼ ມີຄວາມອາໄລອາວອນ ມີຄວາມຮັກຄວາມຜູກພັນໃນໂຕເຮົາເດ້ ກ່ອນອື່ນເດ້ ເປັນຈັ່ງຊັ້ນ. ບັດທີນີ້ນ້ອງໜ້ອຍລາວວ່າເພິ່ນຕ້ອງການຊິສື່ອີ່ຫຍັງ ກໍສື່ໃຫ້ເຫັນວ່າໃນໂຕຂອງເຮົານີ້ແຫຼະ ເຮົາມີຄວາມຮັກຄວາມຜູກພັນ ມີຄວາມສະເໜ່ຫາອາໄລຫຼົງໄຫຼຜູກພັນ ມີຄວາມຮັກ ມີຄວາມຕິດຂ້ອງ ມີຄວາມຍິນດີຢ່າງເຖິງທີ່ສຸດ. ນີ້ກໍຄືເປັນໄປຕາມທຳມະດາ ຕາມທຳມະດາ ຕາມປົກກະຕິຂອງພວກເຮົາເດ້. ບໍ່ວ່າຊິເປັນ ເຂົາຊິວ່າເຮົາງາມ ຫຼືວ່າບໍ່ງາມກໍຕາມ ແຕ່ວ່າເຮົາກໍຮັກຫຼາຍເດ້ ຮັກຜູກພັນຕັ້ງແຕ່ຫົວຈົດເທົ້າຫັ້ນແຫຼະ ຫົວຈົດຕີນ ຕັ້ງແຕ່ຕີນນັບຂຶ້ນໄປກໍຈົນເຖິງປາຍຜົມ ທັງໝົດນະ. ເວົ້າງ່າຍໆກໍຄືວ່າງາມວ່າຊັ້ນເຖາະ ໃນຄວາມໝາຍຂອງພວກເຮົາທັງຫຼາຍເດ້. ອັນນີ້ເປັນຈັ່ງຊີ້. ຄັນແມ່ນເຮົາມີຄວາມຫຼົງໄຫຼອາໄລ ມີຄວາມຮັກຄວາມຜູກພັນ ເປັນຈັ່ງຊີ້ ມີຄວາມຍິນດີ ມີຄວາມຕິດຂ້ອງໃນໂຕຕົນຂອງເຮົາ ເປັນຈັ່ງຊີ້ໝົດສູ່ຄົນ ບໍ່ມີຜູ້ໃດຊິບໍ່ເປັນແນວນີ້. ອັນນີ້ເປັນຄວາມຈິງຂອງພວກເຮົາເດ້. ແຕ່ວ່າບັດທີນີ້ເຮົາກໍເລີຍ ຊຸມື້ນີ້ເຮົາກໍແລ່ນຫາໃນຄວາມຕິດຂ້ອງນີ້ເດ້ ເປັນໄປກັບອຳນາດຂອງຄວາມຕິດຂ້ອງ ໃນຄວາມຫຼົງໄຫຼ ໃນຄວາມເປັນໂຕຕົນຂອງເຮົາ ໃນຄວາມຮັກຄວາມຜູກພັນນີ້. ອັນແມ່ນເຮົາເຈັບເຮົາປວດຈັກນິດຈັກໜ້ອຍເດ້ ລາງເທື່ອເຮົາກໍຍ່າງໄປ ໄປເຕະໂຕະບ້າງ ເຕະເກົ້າອີ້ບ້າງ ຂາບວມ ຂາຂຽວຂຶ້ນມາກໍ ໂອ້ຍ ເປັນທຸກເປັນຮ້ອນຫຼາຍຕົວະ ຫຼືວ່າອີ່ຫຍັງມາເຂົ້າຕາກໍດີ ຝຸ່ນເຂົ້າຕາ ຫຼືວ່າຫຍັງກໍຕາມ ເອົ້າ ມັນໄປຕັດຜົມ ໄປຕັດຜົມໃຫ້ເຂົາແຫວ່ງໄປແດ່ໜ້ອຍໜຶ່ງ ໂອ້ຍ ບໍ່ງາມ ເສຍອົກເສຍໃຈລະເດ. ອີ່ຫຍັງກໍຕາມທີ່ກ່ຽວກັບໂຕເຮົານີ້ ຕິດຂ້ອງໝົດ. ແລະ ແຕ່ລະມື້ນີ້ ໃນຊີວິດປະຈຳວັນຂອງເຮົານີ້ ນອກຈາກການທີ່ເຮົາກິນເຂົ້າກິນນ້ຳແລ້ວນີ້ ນອກນັ້ນກະເປັນຫ່ວງ ເປັນຄວາມຕິດຄວາມຂ້ອງໃນການແຕ່ງໂຕຂອງເຮົານີ້ແຫຼະ. ແລ້ວການແຕ່ງໂຕຂອງເຮົາກໍດີ ກໍເພື່ອໃຫ້ມັນສວຍມັນງາມ. ກິນເຂົ້າກິນນ້ຳກະເພື່ອໃຫ້ຮ່າງກາຍຂອງເຮົານີ້ມັນມີສຸຂະພາບດີ. ແມ່ນເສື້ອຜ້າກໍຕາມເດ້ ຕັດແລ້ວຕັດອີກ. ບ້ານລາງຄົນກໍມີສາມຕູ້ສີ່ຕູ້ ບໍ່ແມ່ນວ່າຢາກໄດ້ຕູ້ງາມໆດອກ ຢາກໄດ້ເສື້ອຜ້າເອົາມາໃສ່ ໄປພໍ້ໝ່ອງນັ້ນກໍຢາກໄດ້ ໝ່ອງນີ້ກໍຢາກໄດ້ ເຕັມໄປໝົດເລີຍ ຈັກຊິໃສ່ເບິດບໍ່ໃສ່ເບິດ. ເກີບກໍຄືກັນ ອັນແນວເອ້ ແນວແຕ່ງໂຕ ກໍເພື່ອຊິໃຫ້ໂຕຂອງເຮົານີ້ມັນງາມເດ້. ເສື້ອຜ້າໜ້າແພກໍດີ ຊຸມື້ນີ້ອັນອາຫານເສີມ ພວກບຳລຸງຮ່າງກົມຮ່າງກາຍໃຫ້ມັນງາມນະ ເຮົາກໍແລ່ນນຳຈັ່ງຊີ້ເດ້. ເພິ່ນຕ້ອງການທີ່ສື່ໃຫ້ເຫັນອີ່ຫຍັງ? ເພິ່ນຕ້ອງການໃຫ້ສື່ໃຫ້ເຫັນວ່າ ເຮົາກຳລັງແລ່ນຕິດຂ້ອງໃນຄວາມຢາກ ໃນຄວາມຢາກໄດ້ ໃນຄວາມດີ້ນລົນ ໃນຄວາມຕ້ອງການ ໃນຄວາມງາມ ໃນຄວາມໜ້າຮັກ ໜ້າຍິນດີ ໜ້າພໍໃຈຂອງເຮົາ ກໍແລ່ນຈັ່ງຊີ້ເດ້. ຕັ້ງແຕ່ຮູ້ຄວາມມາພຸ້ນແຫຼະ ແຕ່ເປັນເດັກນ້ອຍພຸ້ນແຫຼະ ອັນນັ້ນກໍງາມ ອັນນີ້ກໍງາມ ເຮົາຢາກໄດ້ມາເອ້ເດ້ ມາເອ້ ມາຕົກມາແຕ່ງໃນໂຕຂອງເຮົານີ້ແຫຼະ. ອັນຢາກໍຄືກັນ ອັນໃດເພິ່ນວ່າກິນແລ້ວງາມ ອັນນັ້ນອັນນີ້ງາມ ເຮົາກໍແລ່ນໄປ. ຄຳວ່າແລ່ນໄປນີ້ບໍ່ແມ່ນແລ່ນອີ່ຫຼີດອກ ຄືໃຈເຮົານັ້ນແຫຼະ ໃຈເຮົາມັນກໍເປັນໄປຕາມຄວາມຢາກເດ້ ຕັ້ງແຕ່ນ້ອຍຈົນຮອດຕອນນີ້ແຫຼະ ກໍເປັນໄປຕະຫຼອດ. ເພາະອີ່ຫຍັງ? ກໍເພາະວ່າໂຕຂອງເຮົານີ້ແຫຼະ ໂຕຂອງເຮົາທີ່ປະກອບໄປດ້ວຍ ຜົມ ຂົນ ເລັບ ຟັນ ໜັງ ກະດູກ ເຍື່ອໃນກະດູກ ໄຕ ຫົວໃຈ ຕັບ ພັງຜືດ ຕັບ ປອດ ມ້າມ ໄສ້ໃຫຍ່ ໄສ້ນ້ອຍ ອາຫານເກົ່າ ອາຫານໃໝ່ ຢູ່ໃນໂຕເຮົາເດ້. ສ່ວນພວກນ້ຳກໍມີນ້ຳດີ ນ້ຳສະເຫຼດ ນ້ຳເຫຼືອງ ນ້ຳເລືອດ ນ້ຳເຫື່ອ ນ້ຳມັນຂຸ້ນ ນ້ຳຕາ ນ້ຳມັນເຫຼວ ນ້ຳລາຍ ນ້ຳມູກ ນ້ຳໄຂຂໍ້ ນ້ຳຍ່ຽວ ຫຼືວ່າເຍື່ອໃນສະໝອງ. ອັນພວກເຫຼົ່ານີ້ນີ້ຢູ່ໃນໂຕຂອງເຮົານີ້ ເຮົາມີຄວາມຮັກຄວາມຜູກພັນຕະຫຼອດ ໂດຍຄວາມຕິດຂ້ອງ ຕັ້ງແຕ່ຮູ້ຄວາມມາຈົນຮອດຊຸມື້ນີ້ ຕັ້ງແຕ່ຕື່ນຂຶ້ນມາຈົນຫຼັບ ຫຼັບຝັນກໍຝັນເຖິງໂຕເຮົານີ້ແຫຼະ ເຮົາໄປໃສມາໃສນັ້ນນີ້ ກໍດ້ວຍຄວາມຕິດຂ້ອງເດ້ ຈົນພຸ້ນແຫຼະ ຈົນວາລະສຸດທ້າຍຊິຈາກໂລກນີ້ໄປ. ລາງເທື່ອຫັ້ນກ່ອນຕາຍກໍຍັງມາຖາມກັນຢູ່ວ່າ ເອີ ໜ້າຕາຂ້ອຍເປັນຈັ່ງໃດ? ໜ້າຕາຂ້ອຍງາມບໍ່? ລາງຄົນກໍໄປສັ່ງໄວ້ວ່າໃຫ້ຕົກແຕ່ງຈັ່ງຊັ້ນຈັ່ງຊີ້ ຈັ່ງຊັ້ນກໍມີເດ້. ອັນນີ້ກໍເປັນຄວາມຕິດຂ້ອງ ຄວາມຕິດຂ້ອງ ຄວາມຢາກໄດ້ ຄວາມຍິນດີ ຄວາມພໍໃຈໃນໂຕເຮົານີ້ແຫຼະ ໃນຮູບປະກາຍຂອງເຮົານີ້ແຫຼະ ທັງໝົດນີ້ ທັງໃນທັງນອກນີ້ແຫຼະ. ເພິ່ນບອກວ່າຖືເອົາໂດຍນິມິດ ຄຳວ່ານິມິດກໍໝາຍຄວາມວ່າຖືເອົາສ່ວນລວມທັງໝົດ ທັງໂຕເຮົານີ້. ຖືເອົາໂດຍອະນຸພະຍັນຊະນະ ກໍແປວ່າຖືເອົາໂດຍການແຍກສ່ວນ. ແຍກສ່ວນຈັ່ງໃດ? ເອົານີ້ ຕາກໍຂອງເຮົາເດ້ນີ້ ຫູກໍຂອງເຮົາ ດັງກໍຂອງເຮົາ ລີ້ນກໍຂອງເຮົາ ກາຍກໍຂອງເຮົາ ຜົມ ຂົນ ເລັບ ຟັນ ໜັງ ກະດູກ ຫົວໃຈ ຕັບ ໄຕ ໄສ້ ພຸງ ນີ້ຂອງເຮົາໝົດນີ້. ອັນນີ້ແຍກສ່ວນເດ້ ເປັນຈັ່ງຊີ້ຕົວະ ເປັນໄປດ້ວຍຄວາມເປັນທຸກ ແລ່ນໄປກັບຄວາມຢາກ ຄວາມຕ້ອງການ ກໍດ້ວຍຄວາມເຫັນຜິດວ່າ ຕາກໍເປັນຂອງເຮົາເດ້ ຫູ ຈະມູກ ລີ້ນ ກາຍ ໃຈກໍເປັນຂອງເຮົາໝົດ ເປັນຂອງສວຍຂອງງາມໝົດ ງາມບໍ່ງາມກໍບໍ່ຮູ້ແຫຼະ ແຕ່ວ່າຂອງເຮົາງາມ ຜູ້ອື່ນວ່າບໍ່ງາມກໍຊ່າງ. ຜົມ ຂົນ ເລັບ ຟັນ ໜັງ ເສັ້ນເອັນ ກະດູກ ເຍື່ອໃນກະດູກ ທັງຫຼາຍທັງປວງເຫຼົ່ານີ້ກະເປັນຂອງເຮົາ ເປັນຜົມຂອງເຮົາ ຂົນຂອງເຮົາ ເລັບຂອງເຮົາ ໜັງຂອງເຮົາ ເນື້ອຂອງເຮົາ ເສັ້ນເອັນກະດູກຂອງເຮົາ ເປັນເຮົາ ເປັນຕົວຕົນຂອງເຮົາເດ້. ອັນນີ້ກໍເຮັດໃຫ້ຍຶດໝັ້ນຖືໝັ້ນວ່າເປັນຂອງດີຂອງງາມ ຂອງໜ້າຮັກ ເປັນສິ່ງທີ່ໜ້າຍິນດີ ໜ້າພໍໃຈ ເຮົາກໍຮັກ ເຮົາກໍຜູກພັນ. ເກີດຈາກຫຍັງ? ພາສາອັນບາລີເພິ່ນເອີ້ນວ່າເກີດຈາກໂລພະ ຄືຄວາມຕິດຂ້ອງ ຄວາມຢາກໄດ້ ຄວາມຕ້ອງການ ຄວາມຍິນດີ ຄວາມພໍໃຈ ຄວາມຫຼົງໄຫຼ ຄວາມຮັກ ຄວາມຜູກພັນ ອັນນີ້ ອາໄລ ສະເນຫາ ຮັກ ຫຼົງໄຫຼ ພາສາເຮົາ ຫຼົງໄຫຼດ້ວຍຫຍັງ? ຫຼົງໄຫຼດ້ວຍຄວາມເຫັນຜິດ ວ່າມັນເປັນຂອງເຮົາ ເປັນເຮົາ ເປັນຕົວຕົນຂອງເຮົາ ເປັນຂອງສວຍຂອງງາມ ເປັນຂອງໜ້າຍິນດີ ເປັນຂອງໜ້າພໍໃຈ ເພິ່ນກໍເອີ້ນວ່າເປັນອຸປາທານ. ພາສາບາລີ ອຸປາທານ ຍຶດໝັ້ນຖືໝັ້ນຢ່າງໜຽວຢ່າງແໜ້ນເດ້. ທີ່ເປັນຈັ່ງຊັ້ນກໍເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງເດ້ ບໍ່ຮູ້ຕາມຄວາມເປັນຈິງວ່າມັນບໍ່ແມ່ນຂອງສະອາດ ມັນເປັນຂອງບໍ່ງາມ ມັນເປັນຂອງບໍ່ສວຍດອກ ບໍ່ໜ້າຕິດຂ້ອງດອກ ບໍ່ໜ້າຮັກ ບໍ່ໜ້າຍິນດີດອກ. ຄວາມເປັນຈິງກໍຄືວ່າມັນເກີດຂຶ້ນແລ້ວມັນກະປ່ຽນໄປ ເພາະມັນດັບເດ້ ເກີດແລ້ວກະດັບ ປ່ຽນໄປ ບໍ່ຍັງຢູ່ຄືເກົ່າ. ເກີດແລ້ວດັບແລ້ວບໍ່ຍັງຢູ່ຄືເກົ່ານັ້ນ ມັນກໍບໍ່ແມ່ນອັດຕາຕົວຕົນຂອງເຈົ້າຂອງຂ້ອຍ ບໍ່ແມ່ນຂອງທ່ານ ບໍ່ແມ່ນຂອງຂ້ານ້ອຍ. ມັນເປັນສະພາບທີ່ເປັນຈິງຈັ່ງຊັ້ນ ບໍ່ແມ່ນຂອງສວຍຂອງງາມ ຄືກັນໝົດ. ທີ່ບໍ່ເປັນຂອງສວຍຂອງງາມອັນນັ້ນນີ້ ເພິ່ນກໍແຍກອອກໃຫ້ເຫັນເດ້ ແຍກອອກຕາມສ່ວນທີ່ເວົ້າເມື່ອກີ້ນີ້ ທີ່ເຮົາເວົ້າກັນນະ. ຮ່າງກາຍຂອງເຮົານີ້ ຕາມທີ່ທ່ານທັງຫຼາຍເວົ້າເຖິງ ກໍມີໜັງແຜ່ນດຽວເດ້ ໜັງແຜ່ນດຽວນີ້ຫຸ້ມຢູ່ເດ້ ກໍສ່ຳວ່າເປັນຖົງໜັງເນາະ. ຖົງໜັງນີ້ບັນຈຸອີ່ຫຍັງແດ່ໃນຫັ້ນ? ບັນຈຸພວກຜົມ ຂົນ ເລັບ ຟັນ ໜັງ ເນື້ອ ເອັນ ກະດູກ ເຍື່ອໃນກະດູກ ຕັບ ໄຕ ໄສ້ ພຸງ ພັງຜືດ ມ້າມ ປອດ ໄສ້ໃຫຍ່ ໄສ້ນ້ອຍ ອາຫານເກົ່າ ອາຫານໃໝ່ ກໍມີນ້ຳດີ ນ້ຳເຫຼືອງ ນ້ຳສະເລດ ນ້ຳຍ່ຽວ ນ້ຳລາຍ ນ້ຳມູກ ນ້ຳໄຂຂໍ້ ເຫື່ອ ເຫື່ອໄຫຼໄຂຍ່ອຍ ນ້ຳມັນຂ້ນ ນ້ຳຕາ ຂອງເຫຼວ ມີຖົງໜັງອັນນີ້ເດ້. ອັນນີ້ຢູ່ທາງໃນຖົງ ຄືວ່າມີອັນໜັງແຜ່ນດຽວນີ້ຫຸ້ມຢູ່ ກໍສ່ຳວ່າເປັນຖົງໜັງ. ສ່ວນປົກເທິງໆ ໝ່ອງເທິງໆນັ້ນກະເປັນຮ້ານຂອງມັນ ເອີ້ນວ່າຮ້ານຜົມ ຮ້ານຜົມຢູ່ປາກຖົງເທິງໆນະ ມາຕິດຢູ່. ຄັນເວົ້າເຖິງອັນທີ່ມັນຕິດຢູ່ເທິງໆ ເປັນເສັ້ນຜົມ ອັນນີ້ເຮົາກໍຮັກ ວ່າມັນສວຍມັນງາມ ແລ້ວກໍແຕ່ງຊົງນັ້ນຊົງນີ້ ມີຮ້ານເສີມສວຍ ມີໝ່ອງນັ້ນໝ່ອງນີ້ ເຮົາກໍໄປເສີມໃຫ້ມັນສວຍເດ້ ມັນສວຍຢູ່ ເຮົາຢາກໃຫ້ມັນສວຍອີກ ດ້ວຍຄວາມຕິດຂ້ອງຂອງເຮົາເດ້ ຊິປ່ອຍຍາວໆກໍບໍ່ໄດ້ ອັນນັ້ນກໍຕິດຢູ່ເທິງໆ ເຮົາວ່າງາມ. ບັດທີນີ້ຄັນມັນໂລນລົງໄປໃສ່ໃນນ້ຳເດ້ ເຮົາຊິກິນນ້ຳ ມີເສັ້ນຜົມໄປລອຍຢູ່ ເອົ້າ ໂອ້ ເຮົາກໍບໍ່ກິນ ເຮົາກໍເທຖິ້ມເດ້ ໂອ້ ບໍ່ເຂົ້າທ່າເດ້ນີ້ ສົກກະປົກໂຕນີ້. ຫຼືວ່າໃນອາຫານ ໃນປົ່ນ ໃນແຈ່ວຂອງເຮົາ ເອົາ ມີເສັ້ນຜົມ ເອົາ ໂອ້ ເຈົ້າຊິກິນຈັ່ງໃດ ກິນບໍ່ລົງ ແລ້ວກໍເຮັດຄວາມສະອາດຢູ່ຕະຫຼອດ. ອັນນີ້ກໍຕາມທີ່ທ່ານທັງຫຼາຍເວົ້າໄປ. ບັດທີນີ້ເວົ້າເຖິງຖົງໜັງເດ້ ໜັງແຜ່ນດຽວນີ້ລະ ໃນຖົງນັ້ນກໍມີຕາມທີ່ຂ້ານ້ອຍເວົ້າ ຢູ່ທາງໃນ. ບັດທີນີ້ເຮົາກະ ໃນຖົງນີ້ກະສ່ຳວ່າເປັນຖົງອັນ ຄັນຊິເອີ້ນວ່າເປັນປ່າຊ້າກໍໄດ້. ປ່າຊ້າຂອງອີ່ຫຍັງ? ປ່າຊ້າຂອງປູ ປາ ຫອຍ ກຸ້ງ ເນື້ອງົວ ເນື້ອຄວາຍ ເປັດ ໄກ່ ໝູ. ອັນນັ້ນເຮົາອັນຝັງມັນຢູ່ໃນກະເພາະນີ້ເດ້ ເອົາກິນລົງໄປຍາມມື້ເຊົ້າ ຍາມມື້ທ່ຽງ ຍາມເພນ ຍາມມື້ແລງ ລາງເທື່ອກະຕື່ມອີກ ຂຶ້ນມາຕອນເດິກກໍມາຫາກິນອີກ. ອັນນີ້ກໍສ່ຳວ່າ ອັນຖົງໜັງອັນນີ້ນີ້ກໍເປັນໝ່ອງຝັງສົບເດ້ ສົບຂອງສັດທັງຫຼາຍເດ້ ເປັນປ່າຊ້າຕົວະ. ແລ້ວທີນີ້ຂອງໃນໂຕຂອງເຮົາ ປະສົມຢູ່ໃນນີ້ ຖົງອັນນີ້ກໍເປັນຖົງໜັງທີ່ບັນຈຸ ສ່ຳວ່າບັນຈຸອັນອາຈົມ ບັນຈຸຂອງບໍ່ສະອາດເດ້. ມັນກໍມີໝ່ອງໄຫຼອອກຕະຫຼອດ ຢູ່ໜ້າເຮົານີ້ມີຢູ່ເຈັດຢ່າງ ທີ່ເຮັດໃຫ້ຂອງສົກກະປົກມັນໄຫຼອອກມາ. ຕາສອງຂ້າງ ຕາສອງຂ້າງ ກໍມີຂອງສົກກະປົກໄຫຼອອກມາ ເອົາ ຍາມມື້ເຊົ້າກໍໄປລ້າງ. ຫູສອງຂ້າງເດ້ ກໍມີຂອງສົກກະປົກໄຫຼອອກມາຄືກັນ. ດັງສອງຂ້າງອີກ ລວມເປັນຫົກເດ້ ນີ້ກໍໄຫຼອອກມາຄືກັນ. ຂີ້ມູກໄຫຼອອກມາ ທາງປາກລະ ທາງປາກກະ ທາງໃນກໍມີອັນແຂ້ວເນາະ ກໍຕ້ອງຢ່າງແມ່ທ່ານນາງວັນເພິ່ນວ່ານັ້ນແຫຼະ ກໍຕ້ອງເຮັດຄວາມສະອາດເດ້. ພວກສະເລດກໍດີ ພວກນ້ຳລາຍກໍດີ ເອົາ ລອງເຮົາຖົມອອກມາເບິ່ງ ກໍມີແຕ່ຂອງສົກກະປົກເດ້. ພວກນ້ຳຍ່ຽວກໍຕາມ ນ້ຳເຫື່ອກໍຕາມ ອັນທາງໜ້ານັ້ນມີອັນຊ່ອງທີ່ມັນໄຫຼອອກມາຕັ້ງເຈັດແຫ່ງເດ້. ສ່ວນທາງລ່າງກໍມີທະວານໜັກ ທະວານເບົາ ຂັບຖ່າຍຊຸມື້ຕົວະ ຂັບຖ່າຍອອກມາ. ກ່ອນຊິກິນເຂົ້າໄປກໍ ໂອ້ຍ ອາຫານນັ້ນກໍມັນຕ້ອງສະອາດເດ້ ສະອາດ ຕ້ອງແຊບ ຕ້ອງກິ່ນຫອມ ແລ້ວກໍເບິ່ງແລ້ວກໍເປັນຕາແຊບ. ເຂົາເຈົ້າກໍເຮັດຢ່າງດີນັ້ນແຫຼະ ເຮົາເຫັນຕາແຊບກໍກິນເຂົ້າໄປ. ຕັ້ງແຕ່ເລີ່ມຫຍ້ຳຫັ້ນແຫຼະ ຖືກກັບນ້ຳລາຍເຮົາຫັ້ນແຫຼະ ໄປຖືກກັບນ້ຳລາຍແດ່ ນ້ຳເລືອດແດ່ ຢູ່ໃນປາກເຮົາ ແລ້ວເຮົາຄາຍອອກມາເບິ່ງ ກໍສ່ຳມັນກັບແມວຮາກ ຫຼືວ່າອັນສຸນັກມັນຮາກອອກມານັ້ນແຫຼະ. ເຮົາກິນເຂົ້າໄປອີກກໍ ໂອ້ຍ ຍາກເດ້. ເອົາ ຄັນມັນ ເຮົາບໍ່ຄາຍອອກມາ ເຮົາກໍຄ້ຽວລະອຽດ ແລ້ວກໍໄຫຼລົງໄປໃນລຳຄໍ ໄຫຼລົງໄປຕາມລຳໄສ້ ໄຫຼລົງໄປໃນກະເພາະ ໄປປັ່ນໄປປີ້ນຢູ່ຫັ້ນ ໄປຍ່ອຍ ຕໍ່ມາກໍໄຫຼລົງໄປລຳໄສ້ ຕໍ່ມາກໍອອກມາຍາມມື້ເຊົ້າເດ້. ອັນຕອນກິນນັ້ນກະເອີ້ນໝູ່ເອີ້ນພວກມາກິນເດ້ ໂທລະສັບໄປເອີ້ນ ໄປຊວນກັນໄປກິນ ໄປນັ່ງຫ້ອມ ຫ້ອມວົງກັນກິນ ໂອ້ຍ ແຊບນົວຫຼາຍ. ແລ້ວຕອນໄປປ່ອຍອອກມາຍາມມື້ເຊົ້ານີ້ ປິດປະຕູແໜ້ນອິງຕິງເດ້ ເໝັນກໍເໝັນ. ເພາະຫຍັງ? ເພາະວ່າຮ່າງກາຍຂອງເຮົານີ້ ມັນກໍເປັນຖົງໜັງທີ່ປະກອບດ້ວຍຂອງບໍ່ສະອາດ ກິນຂອງສະອາດລົງໄປ ມັນກະກາຍເປັນຂອງບໍ່ສະອາດເດ້. ນ້ຳກະຄືກັນ ນ້ຳກະມັນຕ້ອງນ້ຳສະອາດເດ້. ລາງເທື່ອກະເປັນນ້ຳອີ່ຫຍັງອະ ເປັນນ້ຳແຮ່ ເປັນນ້ຳກັ່ນ ນ້ຳອີ່ຫຍັງຕໍ່ຫຍັງ ບໍ່ດີເລີຍ ແລ້ວກິນເຂົ້າໄປອະ ບາດເທື່ອມັນອອກມາ ບາດທີນີ້ ໂອ້ ຕ້ອງໄປຫາໝໍເດ້. ອັນຄັນໄປຍ່ຽວແລ້ວນີ້ ອັນບໍ່ລ້າງນີ້ ກະລອງເບິ່ງຫັ້ນເດາະ ນະ. ກະສະແດງວ່າ ຄັນວ່າຜ່ານເຂົ້າມາໃນໂຕຂອງເຮົານີ້ ມັນກາຍເປັນຂອງບໍ່ສະອາດຕົວະ ອອກມາເດ້ ບໍ່ເປັນຂອງທີ່ໜ້າປາດຖະໜາເດ້. ເສື້ອຜ້າຄືກັນ ເສື້ອຜ້າເຮົາທີ່ໃສ່ ເຮົາກໍຕ້ອງໄປຊັກໃຫ້ມັນສະອາດ ໃຫ້ມັນສວຍມັນງາມເດ້ ເອົາມາໃສ່. ພໍເອົາມາໃສ່ໃນໂຕເຮົາເທົ່ານັ້ນແຫຼະ ເຈົ້າໃສ່ສອງມື້ສາມມື້ເຂົ້າໄປ ໂອ້ ມີກິ່ນລະເດ້ ຖືກເຫື່ອແດ່ ມາຖືກກັບໂຕເຮົານີ້ ກໍລອງເບິ່ງກໍແລ້ວກັນ ກໍກາຍເປັນຂອງສົກກະປົກ ຂອງໜ້າລັງກຽດ ເຮົາກໍຕ້ອງເອົາໄປຊັກໄປລີດອີກ. ເປັນຈັ່ງຊັ້ນເດ້. ອີ່ຫຍັງກໍຕາມ ຄັນມາຖືກກັບໂຕເຮົາແລ້ວນີ້ ທີ່ເຮົາວ່າມັນສະອາດ ມັນໜ້າຮັກ ໜ້າຍິນດີນີ້ ກາຍເປັນຂອງບໍ່ສະອາດໄປໝົດ ເປັນຂອງທີ່ໜ້າລັງກຽດໄປໝົດ. ນອກຈາກອັນ ໃນໂຕຂອງເຮົາເກົ້າແຫ່ງນີ້ ເພິ່ນວ່າທະວານທັງເກົ້ານີ້ ທັງຢູ່ໜ້ານີ້ມີຢູ່ເຈັດ ທະວານໜັກ ທະວານເບົາກໍເປັນແປດເປັນເກົ້າ. ອັນນີ້ເປັນທະວານໃຫຍ່ທີ່ໄຫຼອອກຂອງສົກກະປົກເດ້. ຈາກນັ້ນນະ ຂຸມຂົນທົ່ວໂຕເຮົານີ້ ຕັ້ງແຕ່ຫົວລົງມາຈົນຮອດເນ່ຍ ທົ່ວໂຕທັງໝົດເນ່ຍ ມີຂຸມຂົນເດ້. ຂຸມຂົນອັນນີ້ກະເປັນທີ່ໄຫຼອອກຂອງສົກກະປົກຕະຫຼອດເວລາຕົວະ. ກໍສະແດງວ່າໃນຮ່າງກາຍຂອງເຮົານີ້ມີແຕ່ຂອງບໍ່ສະອາດເດ້. ສະແດງວ່າຖົງໜັງອັນດຽວນີ້ແຫຼະ ບັນຈຸຂອງບໍ່ສະອາດ ບັນຈຸອາຈົມ ກໍຄືອັນທ່ານນາງວັນເວົ້າ ແລ້ວກໍເປັນປ່າຊ້າຂອງສັດທັງຫຼາຍເດ້ ມາຮວມກັນໃນນີ້ແຫຼະ. ອັນນີ້ເປັນຂອງບໍ່ສະອາດ. ບັດທີນີ້ເພິ່ນກໍສະແດງໃຫ້ເຫັນອີກອັນໜຶ່ງວ່າເປັນຂອງສົກກະປົກນີ້ ກໍຄືຮ່າງກາຍນີ້ ຄັນບໍ່ມີຈິດ ບໍ່ມີເຈຕະສິກ ສິ່ງທີ່ເກີດກັບຈິດ ກໍໝາຍຄວາມວ່າ ບ້ານເຮົາເອີ້ນວ່າໃຈຂາດ ຄືຈຸຕິຈິດເກີດຂຶ້ນ ແລ້ວກະຈິດສຸດທ້າຍເກີດຂຶ້ນ ແລ້ວກະດັບໄປ ກໍສະແດງວ່າບໍ່ມີຈິດ ບໍ່ມີເຈຕະສິກຢູ່ໃນກາຍນີ້ແລ້ວ. ກາຍນີ້ກໍສ່ຳວ່າເປັນທ່ອນໄມ້ທ່ອນໜຶ່ງເທົ່ານັ້ນເດ້. ແຕ່ວ່າມັນຮ້າຍກວ່າອັນທ່ອນໄມ້ເດ້. ທ່ອນໄມ້ມັນກໍບໍ່ເໝັນເດ້. ແຕ່ວ່າກາຍນີ້ນີ້ ຄັນເຮົາຖິ້ມໄວ້ ສະໄໝກ່ອນ ສະໄໝພຸດທະການເນາະ ສະໄໝພຸດທະການພຸ້ນ ອັນນີ້ເພິ່ນ ອັນ ຄັນມີຄົນຕາຍແລ້ວ ຄົນຕາຍແລ້ວກໍເອົາໄປຖິ້ມໃນດົງ ຢູ່ໃນດົງໃນປ່າໄກໆພຸ້ນລະ ນອກໝູ່ບ້ານ ເພິ່ນວ່າເປັນປ່າຊ້າຜີດິບ ເພາະວ່າເຂົາເຈົ້າບໍ່ເຜົາ ເອົາໄປໂຍນກອງກັນໄວ້ ພໍຕາຍແລ້ວກໍແລ້ວໄປ ເອົາໄປຖິ້ມ ເພິ່ນວ່າປ່າຊ້າຜີດິບເດ້. ອັນນັ້ນແມ່ນອັນຕາຍແລ້ວນີ້ກະ ດຽວກັບຂຶ້ນພອງຂຶ້ນອືດເດ້ ຂຶ້ນອືດແລ້ວກໍມີສີຂຽວແດ່ ມີສີຄ້ຳແດ່ ມີໜອງໄຫຼອອກມາແດ່ ມີເລືອດໄຫຼອອກມາແດ່ ພວກສຸນັກມາກັດມາກິນແດ່ ພວກແຮ້ງພວກກາແດ່ ແລ້ວກໍດຶງອອກໄປກະຈັດກະຈາຍ ເປັນທ່ອນນ້ອຍທ່ອນໃຫຍ່ ຕໍ່ໄປກໍເນົ່າເດ້ ເນົ່າແລ້ວກໍມີໜອນມາຊ້ອນມາໃສ່ ໄປດົນໆກໍເປື່ອຍກໍເນົ່າ ເນົ່າແລ້ວມັນກໍກາຍເປັນດິນ ກໍເຫຼືອແຕ່ກະດູກເດ້. ອັນນີ້ກະຈາກຮ່າງກາຍຂອງເຮົານີ້ແຫຼະ ທີ່ເຮົາຮັກ ເຮົາແພງ ເຮົາຕິດຂ້ອງ ເຮົາຍິນດີ ເຮົາພໍໃຈວ່າມັນສວຍມັນງາມ ເຮົາຫຼົງໄຫຼໄດ້ປຶ້ມ ມີຄວາມສະເໜ່ຫາອາໄລໃນມັນ ມີຄວາມຮັກຄວາມຜູກພັນຫຼາຍ ຕິດຂ້ອງຫຼາຍ ແລ້ວເຮົາກໍແລ່ນນຳກາຍນີ້ແຫຼະ ຕັ້ງແຕ່ຮູ້ຄວາມມາຈົນວາລະສຸດທ້າຍ. ຄັນໄປເກີດໃໝ່ອີກ ໄປເກີດໃໝ່ອີກກໍຄືເກົ່າ ຄັນເກີດເປັນຄົນອີກກໍມາຮັກຄືເກົ່າອີກ ມາຮັກໃນຮ່າງກາຍເຮົານີ້ແຫຼະ ຕິດຂ້ອງຈັ່ງຊີ້ແຫຼະ ກໍແລ່ນໄປຈັ່ງຊີ້ແຫຼະ ເພິ່ນວ່າແລ່ນໄປຕາມຄວາມຢາກ ຄວາມຕ້ອງການ ຄວາມຕິດຂ້ອງ ຄືແລ່ນໄປຕາມໂລພະ ໃນສິ່ງທີ່ໜ້າຍິນດີ ໜ້າພໍໃຈທີ່ສຸດ ທຸກຄົວທຸກສິ່ງທຸກຢ່າງເດ້. ຊິວ່າເຮົາຮັກລູກກໍຮັກຢູ່ ຮັກຜົວກໍຮັກຢູ່ ຮັກເມຍກໍຮັກຢູ່ ຮັກພໍ່ຮັກແມ່ກໍຮັກຢູ່ ແຕ່ວ່າກາຍເປັນວ່າຮັກທີ່ສຸດຄືຮັກໂຕເຮົາເອງເດ້. ສຸດໆເລີຍນີ້ກໍຄືວ່າມີຕັ້ງແຕ່ເຮົາ ເຮົາຄິດເຖິງແຕ່ເຮົານີ້ລະກ່ອນ ອັນທີ່ເຮົາເວົ້າມາເມື່ອກີ້ນີ້ກໍຄິດເຖິງທີຫຼັງເດ້ ຕິດຂ້ອງໃນໂຕຕົນຂອງເຮົານີ້ແຫຼະ ມີຄວາມຍິນດີ ມີຄວາມພໍໃຈ ມີຄວາມຫຼົງໄຫຼ ມີຄວາມຜູກຄວາມພັນ ຍຶດໝັ້ນຖືໝັ້ນນີ້ແຫຼະ ດ້ວຍຄວາມເຫັນວ່າເປັນເຮົາ ຂອງເຮົາ ໂຕຕົນຂອງເຮົານີ້ແຫຼະ ເປັນຂອງສວຍຂອງງາມນີ້ແຫຼະ ເພາະບໍ່ຮູ້ຕາມຄວາມເປັນຈິງ ວ່າສິ່ງເຫຼົ່ານີ້ນີ້ ມັນບໍ່ແມ່ນຂອງສວຍຂອງງາມ ສິ່ງເຫຼົ່ານີ້ນີ້ເປັນພຽງແຕ່ຮູບອັນໜຶ່ງ ເປັນຮູບປະກາຍ. ຄຳວ່າຮູບປະກາຍ ກາຍະ ແປວ່າການໂຮມກັນ ໂຮມກັນຂອງຮູບ. ຮູບກໍຊິມີຫຍັງແດ່? ມີສິ່ງທີ່ອ່ອນທີ່ແຂງ ເພິ່ນເອີ້ນວ່າເປັນທາດດິນ, ສິ່ງທີ່ຮ້ອນທີ່ເຢັນ ເພິ່ນເອີ້ນວ່າທາດນ້ຳ ທາດໄຟ ທາດໄຟ. ມີອາຈານການຈະນາເພິ່ນບອກໄວ້ທາງຫຼັງ ລາງເທື່ອອັນຂ້ານ້ອຍກໍຄິດໄປຈັ່ງໜຶ່ງ ກໍເວົ້າໄປອີກຈັ່ງໜຶ່ງຄືກັນ ເວົ້າຜິດເວົ້າຖືກກໍຕ້ອງຂໍອະໄພເດີ ໄປຄິດເອົາເອງແລ້ວກັນວ່າມັນອັນໃດມັນຖືກ. ແລ້ວກໍມີອັນຄວາມຕຶງ ຄວາມເຄັ່ງໄຫວ ອັນນີ້ກໍເອີ້ນວ່າເປັນທາດລົມເນາະ. ແລ້ວກໍສິ່ງທີ່ຫ້ອມ ຫຼືວ່າອັນລວມທາດທັງສາມຢູ່ນຳກັນ ມີລັກສະນະເອີບອາບ ເອີບອາບກໍໝາຍຄວາມວ່າເພິ່ນເກາະກຸ່ມອັນທາດທັງອັນສີ່ນີ້ແຫຼະ ຄືດິນ ແລ້ວກໍໄຟ ລົມ ແລ້ວກໍເປັນນ້ຳນີ້ແຫຼະ ໃຫ້ຢູ່ນຳກັນໄດ້ ເອີ້ນວ່າທາດນ້ຳນະ ກໍເປັນທາດເດ. ອັນທີ່ເຮົາເວົ້າມານັ້ນກໍມີທາດໃຫຍ່ໆ ທາດດິນ ທາດນ້ຳ ທາດໄຟ ທາດລົມ ຢູ່ໂຕເຮົານີ້ແຫຼະ. ທາດມັນກໍເປັນທາດຕົວະ ມັນເປັນສະພາບທີ່ເປັນຮູບປະທາດອັນໜຶ່ງ ບໍ່ຮູ້ອີ່ຫຍັງ. ສິ່ງທີ່ມັນເປັນກໍຄືມັນເກີດຂຶ້ນ ສືບຕໍ່ກັນໄປ ແລ້ວກໍເຖົ້າ ຄືປ່ຽນໄປ ແລ້ວກໍດັບ ເປັນຈັ່ງຊີ້. ມັນເກີດຂຶ້ນມາ ສະພາບຂອງມັນນີ້ເດ ຄືວ່າມັນເກີດແລ້ວມັນກໍແຕກດັບ ກະຈັດກະຈາຍ. ມັນບໍ່ອອນຊອນວອນໃຈນຳວ່າເປັນໂຕຂອງທ່ານ ເປັນໂຕຂອງຂ້ານ້ອຍເດ. ມັນບໍ່ເສຍອົກເສຍໃຈວ່າ ອັນທ່ານຊິເສຍໃຈນຳເຂົາ ຖ້າຫາກວ່າເຂົາແປປ່ຽນໄປ ຫຼືວ່າເຂົາແຕກເຂົາດັບ ບໍ່ໄດ້ສົນໃຈຜູ້ໃດທັງສິ້ນ. ບໍ່ຮູ້ວ່າຜູ້ໃດເປັນເຈົ້າຂອງ ບໍ່ຮູ້ວ່າຜູ້ໃດອັນຄິດວ່າສວຍວ່າງາມ ຫຼືວ່າພໍໃຈຫຼົງໃຫຼໄດ້ປຶ້ມ ຫຼືວ່າມີຄວາມສະເໜ່ຫາອາໄລ ຫຼືວ່າມີຄວາມຮັກຄວາມຜູກພັນຈັ່ງໃດ ຂ້ອຍກໍບໍ່ອອນຊອນ ເພາະວ່າຂ້ອຍບໍ່ຮູ້ນຳເຈົ້າ. ເຂົາກໍເປັນໄປຕາມວ່າຊິເປັນ. ອັນນີ້ກໍເປັນຮູບ ເພິ່ນວ່າເປັນຮູບປະກາຍ ມາປະສົມມາໂຮມກັນຢູ່ ກໍເປັນໄປຕາມຊິເປັນ ເປັນຂອງບໍ່ສວຍບໍ່ງາມ. ແຕ່ວ່າເຮົາດ້ວຍການຍຶດໝັ້ນຖືໝັ້ນ ດ້ວຍຄວາມບໍ່ຮູ້ຕາມຄວາມເປັນຈິງ ເພິ່ນວ່າເປັນອະວິຊຊາ. ອະວິຊຊາຄືໂມຫະ ອະວິຊຊາແປວ່າບໍ່ຮູ້ ຫຼືວ່າອັນໂດຍສະພາບທີ່ເກີດກັບຈິດ ເພິ່ນວ່າເຈຕະສິກ ເອີ້ນວ່າອັນໂມຫະ ໂມຫະເຈຕະສິກ ຄືຄວາມບໍ່ຮູ້ ຄວາມຫຼົງ ຫຼົງວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ໂດຍການຍຶດໝັ້ນຖືໝັ້ນ ໂດຍຄວາມເຫັນຜິດວ່າເປັນຂອງທີ່ງາມ ເປັນຂອງທີ່ທ່ຽງ ເກີດແລ້ວກໍເປັນຈັ່ງຊີ້ ເປັນຂອງເຮົາຕະຫຼອດນີ້ແຫຼະ ບໍ່ແປ ບໍ່ປ່ຽນໄປໃສ ເປັນຂອງເຮົາຕະຫຼອດ. ເປັນເດັກນ້ອຍກໍເປັນເຮົາຢູ່ ເປັນຂອງເຮົາຢູ່ ຕົວຕົນຂອງເຮົາຢູ່ ດຽວນີ້ກໍຍັງເປັນເຮົາ ຂອງເຮົາ ຕົວຕົນຂອງເຮົາຢູ່ ບໍ່ປ່ຽນບໍ່ແປງ ເປັນອັດຕາຕົວຕົນຂອງເຮົາ ເປັນຂອງສວຍຂອງງາມ. ອັນນີ້ເປັນໄປຕາມອັນທຳມະດາຂອງເຮົາທັງຫຼາຍ ປຸຖຸຊົນເດ. ແຕ່ວ່າໂດຍສະພາບຄວາມເປັນຈິງ ທີ່ພະພຸດທະເຈົ້າເພິ່ນສະແດງວ່າເປັນອະສຸພະ ໃຫ້ເຫັນຕາມຄວາມເປັນຈິງ ວ່າເປັນຂອງບໍ່ສວຍບໍ່ງາມ ເປັນຂອງບໍ່ໜ້າຕິດຂ້ອງ ບໍ່ໜ້າຮັກ ບໍ່ໜ້າຍິນດີ ບໍ່ໜ້າພໍໃຈ ເປັນສະພາບຄວາມເປັນຈິງອັນໜຶ່ງ ຄືເປັນສະພາບທີ່ເກີດຂຶ້ນ ແລ້ວກໍດັບ ດັບແລ້ວກໍປ່ຽນໄປ ບໍ່ຍັງຢູ່ຄືເກົ່າ ເປັນຂອງທີ່ບໍ່ສວຍບໍ່ງາມອີ່ຫຍັງ ແລ້ວກໍບໍ່ມີຜູ້ໃດບັງຄັບໃຫ້ເປັນ ຍັງຢູ່ຄືເກົ່າໄດ້. ສົມມຸດວ່າເຮົາເປັນເດັກນ້ອຍ ເຮົາເປັນເດັກນ້ອຍກໍໃຫ້ມັນຢູ່ເປັນເດັກນ້ອຍຕະຫຼອດໄປ ຫຼືວ່າເປັນໄວລຸ້ນ ສວຍງາມ ໂອ້ ໜ້າຕາດີ ຜິວພັນກໍເຕັງຕຶງ ສວຍສົດງົດງາມເດ ໃຫ້ເປັນຈັ່ງຊັ້ນຕະຫຼອດໄດ້ບໍ່? ກໍບໍ່ໄດ້ ມັນກໍເກີດດັບປ່ຽນໄປຕະຫຼອດ ບັງຄັບກໍບໍ່ໄດ້ ຄວາມງາມກໍປ່ຽນໄປຕະຫຼອດ ຄືກັນກັບດອກໄມ້ ດອກໄມ້ທີ່ມັນ ອັນ ດອກກຸຫຼາບເນາະ ອັນຢູ່ໜ້າບ້ານຂ້ານ້ອຍນີ້ ມັນຕຸ່ມໆຂຶ້ນມາ ມັນກໍບໍ່ທັນງາມດອກ ອີກມື້ສອງມື້ມັນກໍບານກໍງາມ ຍາມມື້ແລງຂ້ານ້ອຍໄປເບິ່ງເອົາ ມັນຫ່ຽວລະເດ ມື້ເຊົ້າມາມັນກໍໂລຍ ມັນກໍລ່ວງໄປແລ້ວ ອ້າວ ບໍ່ຄືເກົ່າແລ້ວ ມື້ຕໍ່ມາກໍຂຶ້ນອີກ ຄືເກົ່າຫັ້ນແຫຼະເນາະ. ຢ່າງອັນດອກບົວສະຫວັນ ຍາມມື້ເຊົ້າ ໂອ້ຍ ງາມຫຼາຍ ຂ້ານ້ອຍໄປເກັບມາມື້ເຊົ້ານີ້ກໍໄດ້ຫຼາຍ ໄດ້ສອງກະຕ່າ ສີກໍງາມ ງາມ ຫອມ ກິ່ນມັນຫອມເດ ເອົາໄປບູຊາພະ ບູຊາລຽບຮ້ອຍແລ້ວ ຈັກຊົ່ວໂມງໜຶ່ງກໍໄປເບິ່ງ ເອົ້າ ຫ່ຽວລະເດ ໄປເບິ່ງອີກ ເອົ້າ ອ່ອນອໍຊໍລົງໄປອີກແລ້ວ ໄປເບິ່ງຍາມມື້ແລງອີກ ເອົ້າ ຄວາມງາມຈັກໄປໃສ ມື້ເຊົ້າກໍໄປເບິ່ງວ່າ ເອົ້າ ຫ່ຽວຄັກບາດນີ້ ມີກິ່ນມື້ເຊົ້ານີ້ຫອມ ແຕ່ວ່າອັນມື້ເຊົ້າອີກ ມື້ເຊົ້າໜຶ່ງເຂົ້າໄປວ່າເໝັນລະເດ້ບາດນີ້ ໂອ້ຍ ຍາມມື້ແລງກໍເລີຍເຮັດຈັ່ງຊີ້ ເອົາກະຕ່າເຂົ້າໄປ ກໍໄປເກັບອອກມາ ວ່າຊັ້ນມັນຊິເນົ່າເໝັນເດ້ ຫ້ອງມັນຊິອັບນະ ກໍຕ້ອງເປີດໜ້າຕ່າງ ເນຍ ອັນນີ້ອັນເປັນທຳມະດາ ເປັນທຳມະຈັ່ງຊີ້. ອັນນີ້ຂະໜາດທີ່ວ່າອັນບໍ່ມີຈິດບໍ່ມີໃຈເດ້ ສະພາບຂອງຮູບມັນກໍເປັນຈັ່ງຊີ້ ມັນເກີດຂຶ້ນ ສືບຕໍ່ແປປ່ຽນໄປ ແລ້ວມັນກໍດັບ ຄວາມສວຍຄວາມງາມມັນກະປ່ຽນແປງໄປຕະຫຼອດ ບໍ່ຍັງຄືເກົ່າ. ແຕ່ວ່າເຮົາບໍ່ຮູ້ຕາມຄວາມເປັນຈິງ ເຮົາກໍຍຶດໝັ້ນຖືໝັ້ນວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ເປັນສິ່ງທີ່ເກີດແລ້ວກະບໍ່ເຫັນດັບເດ້ ກໍຍັງຄືເກົ່າເດ້ ກໍບໍ່ໄດ້ປ່ຽນໄປຈາກເກົ່າເດ້ ເປັນອັດຕາຕົວຕົນຂອງເຮົານີ້ແຫຼະ ເປັນຂອງງາມຂອງສວຍຢູ່ນີ້ແຫຼະ. ແມ່ນເຮົາອາຍຸຫຼາຍປານໃດ ເຮົາກໍຄິດວ່າເຮົາງາມຢູ່ເດ້ ເຮົາຍັງສວຍຢູ່ເດ້ ເຮົາຍັງໄປຫາແນວມາແປງມາແຕ່ງມານັ້ນມານີ້. ເອົ້າ ອັນໃດເຂົາວ່າມາທາແລ້ວມັນຕຶງ ມັນເຕັງ ມັນຈັ່ງຊັ້ນຈັ່ງຊີ້ ມັນ ບໍ່ຫ່ຽວບໍ່ແຫ້ງກໍໄປຫາມາເດ້ ກໍແລ່ນຢູ່ນຳມັນຈັ່ງຊີ້ແຫຼະ. ແຕ່ວ່າມີຜູ້ໃດບໍ່ລະ ຕັ້ງແຕ່ເກີດມາພຸ້ນນະ ຕັ້ງແຕ່ປະຕິສົນທິພຸ້ນເດ້ ຮູບປະກາຍກໍດີ ນາມະກາຍ ຈິດກັບເຈຕະສິກທີ່ເກີດກັບກາຍນີ້ກໍດີ ຕັ້ງແຕ່ເກີດປະຕິສົນທິມາພຸ້ນ ກໍປ່ຽນມາຕະຫຼອດຕົວະ ຕາມທີ່ເຮົາເຄີຍໄດ້ລົມກັນນັ້ນແຫຼະ. ຕອນແລກກໍເປັນນ້ຳໃສ ແລ້ວນ້ຳໃສອາທິດໜຶ່ງ ສັບປະດາໜຶ່ງ ແລ້ວກໍປ່ຽນມາເລື້ອຍໆນັ້ນແຫຼະ ກໍມາເປັນນ້ຳຂຸ້ນເດ້ ນ້ຳຂຸ້ນເດ້ ກໍອາທິດໜຶ່ງ ສັບປະດາໜຶ່ງ. ຕໍ່ມາອີກເປັນສັບປະດາທີສາມນີ້ກໍເປັນຊິ້ນເນື້ອຕົວະ ແລ້ວຊິ້ນເນື້ອກໍປ່ຽນມາເລື້ອຍໆເດ້ ກໍຊິມາເປັນກ້ອນເນື້ອອີກສັບປະດາໜຶ່ງ ຄື 7 ມື້. ຈາກນັ້ນມາອີກ 7 ມື້ກໍຊິມາເປັນ ເມື່ອກີ້ເປັນຊິ້ນເນື້ອແລ້ວເນາະ ກໍມາເປັນກ້ອນເນື້ອເດ້. ຈາກກ້ອນເນື້ອອີກ 7 ມື້ ກໍປ່ຽນໄປເລື້ອຍໆໄດ້ ເກີດດັບ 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 ເກີດ ປ່ຽນໄປກໍເອີ້ນວ່າແກ່ ດັບໄປກໍເອີ້ນວ່າຕາຍ ກໍມັນເປັນຕຸ່ມຫ້າຕຸ່ມ ເປັນປັນຈະສາຂາເດ້. ຈາກນັ້ນກໍເກີດດັບ ເກີດດັບອີກ. ໃນສັບປະດາທີຫ້ານີ້ກໍຄືເປັນປັນຈະສາຂາ ຕຸ່ມນ້ອຍໆຫ້າຕຸ່ມ. ຈາກນັ້ນກໍເກີດດັບ ເກີດດັບ ເກີດດັບ ສືບຕໍ່ກັນມາເລື້ອຍໆເດ້ ຈົນ 11 ສັບປະດາ ກໍມີຄວາມສົມບູນພ້ອມ. ຈາກນັ້ນກໍເກີດດັບ ເກີດດັບ ເກີດດັບມາເລື້ອຍໆເດ້ ຄືເກີດ ປ່ຽນໄປ ແລ້ວກໍດັບ ຄືເກີດ ແກ່ ແລ້ວກໍຕາຍນັ້ນແຫຼະ. ກໍໃນທ້ອງແມ່ເຮົາ ລາງເທື່ອ 9 ເດືອນ 10 ເດືອນເນາະ ກໍອອກມາເດ້ ອອກມາກໍເປັນທາລົກ ກໍນ້ຳນົມແດ່ ນ້ຳແດ່ ເຂົ້າປ້ອນແດ່ ກໍຕາມລຳດັບ ຕາມລຳດັບ. ຜູ້ໃດມີລູກກໍຊິເຂົ້າໃຈໄດ້ງ່າຍຢູ່ດອກ ກໍຕາມລຳດັບ ຕາມລຳດັບເດ້ ຈາກທາລົກກໍມາເປັນເດັກນ້ອຍ ກໍປ່ຽນຈາກເດັກນ້ອຍກໍມາເປັນໄວລຸ້ນ ມາເປັນໜຸ່ມເປັນສາວ ມາຈົນຮອດຊຸມື້ນີ້ແຫຼະ. ນັ້ນແປວ່າຈັ່ງໃດ? ແປວ່າຮ່າງກາຍຂອງເຮົານີ້ກໍເກີດ ແກ່ ຄືເຖົ້າ ແລ້ວກໍຕາຍມາຕະຫຼອດເດ້. ເກີດເປັນນ້ຳໃສ ແລ້ວກໍມາເກີດເປັນນ້ຳຂຸ້ນ ເກີດເປັນນ້ຳຂຸ້ນ ແລ້ວກໍມາເກີດເປັນກ້ອນຊິ້ນເນື້ອ ຈາກຊິ້ນເນື້ອກໍມາເກີດເປັນກ້ອນເນື້ອ ຈາກກ້ອນເນື້ອກໍມາເປັນປັນຈະສາຂາ ກໍເກີດມາເລື້ອຍໆ ເກີດມາເລື້ອຍໆ ເກີດມາເປັນເດັກນ້ອຍ ອອກຈາກທ້ອງແມ່ເຮົາມາເນາະ ເປັນທາລົກ ເກີດເປັນເດັກນ້ອຍ ເກີດເປັນໜຸ່ມ ເກີດເປັນສາວ ເກີດເປັນຊຸມື້ນີ້ແຫຼະ ຮອດຊຸມື້ນີ້ກໍເກີດໄປເລື້ອຍໆ ແກ່ໄດ້ລະ ແກ່ລະ ປ່ຽນໄປຈາກເກົ່າ ກໍແກ່ຈາກນ້ຳໃສຕັ້ງແຕ່ມື້ໜຶ່ງ ກໍແກ່ເປັນສອງມື້ ສາມມື້ ສີ່ມື້ ເປັນຮອດເຈັດມື້ ກໍແກ່ມາເລື້ອຍໆເດ້. ແກ່ຈາກນ້ຳໃສແລ້ວກໍມາແກ່ເປັນນ້ຳຂຸ້ນເດ້ ກໍຄືປ່ຽນໄປນັ້ນລະ ຄືເຖົ້າຫັ້ນແຫຼະ. ເຖົ້າຈາກນ້ຳຂຸ້ນແລ້ວກໍມາເປັນອັນຊິ້ນເນື້ອ ກໍແກ່ ກໍປ່ຽນໄປເປັນກ້ອນເນື້ອ ແກ່ມາເປັນປັນຈະສາຂາ ແກ່ມາຕາມລຳດັບ ຕາມລຳດັບ ຕາມລຳດັບ ຈົນຮອດຊຸມື້ນີ້ເດ້. ຕາຍລະບາດນີ້ ຄຳວ່າຕາຍກໍແປວ່າເບິດໄປ ສິ້ນໄປ ຫາຍໄປ ບໍ່ຍັງຢູ່ຄືເກົ່າ. ຕາຍຈາກນ້ຳໃສກໍມາເປັນນ້ຳຂຸ້ນ ຕາຍຈາກນ້ຳຂຸ້ນກໍມາເປັນຊິ້ນເນື້ອ ຕາຍຈາກຊິ້ນເນື້ອກໍມາເປັນກ້ອນເນື້ອ ຕາຍຈາກກ້ອນເນື້ອກໍມາເປັນປັນຈະສາຂາ ແລ້ວກໍຕາຍມາຕາມລຳດັບ ຕາມລຳດັບ ຕາມລຳດັບ. ຄອດອອກມາແລ້ວກໍຕາຍຈາກເປັນທາລົກກໍມາເປັນເດັກນ້ອຍ ຕາຍຈາກເດັກນ້ອຍກໍມາເປັນໄວລຸ້ນ ມາເປັນໜຸ່ມເປັນສາວ ຕາມລຳດັບ ຕາມຈົນຮອດຊຸມື້ນີ້ເດ້. ເບິ່ງງ່າຍໆ ຕອນນີ້ເຮົາຍັງເປັນເດັກນ້ອຍຢູ່ບໍ່? ເຮົາຍັງເປັນທາລົກອູແວອູແວຢູ່ບໍ່? ເຮົາຍັງເປັນໄວລຸ້ນຢູ່ບໍ່? ຍັງເປັນໜຸ່ມເປັນສາວຢູ່ບໍ່? ຜິວພັນວັນນະຂອງເຮົາມັນປ່ຽນໄປບໍ່? ຫູຕາເຮົາເປັນຈັ່ງໃດ ມັນປ່ຽນໄປບໍ່? ຜົມ ຂົນ ເລັບ ຟັນ ໜັງເຮົາເປັນຈັ່ງໃດ ມັນປ່ຽນໄປບໍ່? ມັນເຖົ້າໄປບໍ່? ກໍເປັນໄປຕະຫຼອດເດ້. ການທີ່ມັນເກີດ ມັນປ່ຽນໄປ ຄືແກ່ ແລ້ວກໍຕາຍຕາມລຳດັບ ຕາມລຳດັບນີ້ ມັນເປັນທຳມະດາ ເອີ້ນວ່າເປັນທຳມະເດ້. ເປັນຈັ່ງຊີ້ ຄັນເຮົາບໍ່ພິຈາລະນາ ກໍບໍ່ເຫັນ ບໍ່ເຂົ້າໃຈ. ເພິ່ນວ່າມັນເປັນຄວາມເກີດ ຄວາມແກ່ ຄວາມຕາຍໂດຍປົກປິດ ບໍ່ພິຈາລະນາ ບໍ່ເຫັນວ່າເກີດຂຶ້ນທີລະຂະນະ ທີລະຂະນະ ທີລະເລັກ ທີລະໜ້ອຍເດ້. ອີກອັນໜຶ່ງເປັນຄວາມເກີດ ຄວາມແກ່ ຄວາມຕາຍແບບເປີດເຜີຍ ແບບເຫັນໄດ້ວ່າຊັ້ນເຖາະ. ເຫັນຄວາມປ່ຽນໄປຕາມທີ່ຂ້ານ້ອຍເວົ້ານັ້ນແຫຼະ ເກີດຂຶ້ນແລ້ວກໍປ່ຽນໄປຈາກເກົ່າ. ໜັງທີ່ເຄີຍເຕັງເຄີຍຕຶງຢູ່ກໍປ່ຽນໄປແລ້ວ ຫ່ຽວແຫ້ງໄປແລ້ວ ຄວາມງາມຄວາມສວຍກໍປ່ຽນໄປແລ້ວ ປ່ຽນໄປ ປ່ຽນໄປ. ແມ່ນວ່າເຮົາເຖົ້າເຮົາແກ່ແລ້ວ ເຮົາກໍຍັງຄິດຢູ່ ຍຶດໝັ້ນຖືໝັ້ນຢູ່ວ່າຍັງບໍ່ເຖົ້າບໍ່ແກ່ເດ້ ຍັງເປັນໜຸ່ມເປັນສາວຄືເກົ່າຢູ່ ຍັງງາມຢູ່ເດ້ ຍັງຮັກໂຕເຮົາຢູ່ ເຮົາຍັງບໍ່ຢາກຕາຍເດ້ ບໍ່ຢາກແກ່ເດ້ ບໍ່ຢາກເຖົ້າ ດ້ວຍຄວາມຕິດຂ້ອງໃນການຍຶດໝັ້ນຖືໝັ້ນ ເພາະເຮົາບໍ່ຮູ້ຕາມຄວາມເປັນຈິງວ່າມັນເກີດ ມັນປ່ຽນໄປ ແລ້ວມັນກໍດັບທຸກຂະນະ ທຸກຂະນະ ທຸກຂະນະ. ມີອັນໃດທີ່ງາມ? ມີຕັ້ງແຕ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງເຮົາ ແລ້ວເຮົາກໍຕິດຂ້ອງ ເຮົາກໍຍຶດໝັ້ນວ່າເປັນຂອງສວຍຂອງງາມ ຈັ່ງໃດເຮົາກໍຮັກວ່າຊັ້ນເຖາະ. ເວລາຮູ້ວ່າເຖົ້າແລ້ວເຮົາກໍຮັກ ເຮົາກໍຍັງບໍ່ຢາກໃຫ້ມັນປ່ຽນມັນແປງໄປ ເປັນຂອງເຮົາຄືເກົ່າ ຕິດອົກຕິດໃຈຄືເກົ່ານັ້ນແຫຼະ. ແມ່ນບໍ່ບອກວ່າຕິດອົກຕິດໃຈກໍຕິດໃຈ ຕິດໃຈເກີນກວ່າຊິຄິດ ເກີນກວ່າຊິເວົ້າວ່າຕິດໃຈ ມັນເລີຍນັ້ນໄປແລ້ວ ກໍເປັນໄປຈັ່ງຊີ້ຢູ່ຕະຫຼອດເວລາ. ນີ້ກໍຄືຄວາມເປັນຈິງ. ສ່ວນໃຈກັບສິ່ງທີ່ເກີດກັບໃຈ ອັນນັ້ນກໍເກີດດັບຕະຫຼອດເດ້ ເກີດຂຶ້ນແລ້ວກໍດັບໄປ. ການເຫັນຈັ່ງຊີ້ເພິ່ນເອີ້ນວ່າ ຈັກຂຸວິນຍານ ຫຼືວ່າເຫັນ ເຫັນເກີດຂຶ້ນແລ້ວກໍດັບໄປ ໄດ້ຍິນເກີດຂຶ້ນແລ້ວກໍດັບໄປ ໄດ້ກິ່ນ ລິ້ມ ລົດ ຖືກຕ້ອງ ສຳຜັດ ນຶກຄິດ ເກີດແລ້ວກໍດັບ. ສິ່ງທີ່ເກີດກັບຈິດ ເກີດຂຶ້ນແລ້ວກໍດັບຄືກັນ ເປັນຄວາມຕິດຂ້ອງ. ຄວາມຕິດຂ້ອງເພິ່ນເອີ້ນວ່າເປັນໂລພະ. ຄັນເຮົາເຫັນແລ້ວ ເຫັນຮູບງາມໆ ແນະ ຍາມມື້ເຊົ້າມາເຮົາກໍສ່ອງກະຈົກ ງາມບໍ່ງາມບໍ່ຮູ້ລະ ແຕ່ວ່າເຮົາກໍຕິດຂ້ອງ ເຮົາກໍຍິນດີ ເຮົາກໍພໍໃຈ ມີຄວາມຜູກພັນຢ່າງ ໂອ້ ບໍ່ສາມາດທີ່ພັນທະລະນາໄດ້ວ່າຊັ້ນເຖາະ. ຫຼົງໄຫຼຈົນເລີຍຫຼົງໄຫຼໄປນັ້ນແຫຼະ. ເຮົາຍິນດີພໍໃຈໃນໜ້າໃນຕາໃນໂຕເຮົານີ້ແຫຼະ ເປັນຄວາມຮັກຄວາມຜູກພັນ ເຮົາຫຼົງໄຫຼໃນສ່ວນເຫຼົ່ານີ້. ອັນນີ້ກໍເປັນໄປໃນຊີວິດປະຈຳວັນ ຄວາມຫຼົງໄຫຼ ຄວາມພໍໃຈ ເພິ່ນວ່າເປັນໂລພະ. ຄຳວ່າໂລພະແປວ່າຄວາມຢາກ ຄວາມຕ້ອງການ ຄວາມຍິນດີ ຄວາມພໍໃຈ ຄວາມສະເໜ່ຫາອາໄລ ກໍແລ້ວແຕ່ຊິວ່າໄປວ່າຊັ້ນເຖາະ. ແຕ່ວ່າເພິ່ນເອີ້ນວ່າເປັນໂລພະ. ໂລພະນີ້ມັນບໍ່ແມ່ນໃຈເດ້ ບໍ່ແມ່ນຈິດ ແຕ່ເປັນສິ່ງທີ່ເກີດກັບຈິດ. ເກີດກັບຈິດແລ້ວກະມັນບໍ່ແມ່ນເຮົາເດ້ ເກີດແລ້ວມັນກະດັບ ດັບແລ້ວກະບໍ່ຍັງຢູ່ຄືເກົ່າ ປ່ຽນໄປຈາກເກົ່າແລ້ວ. ປ່ຽນໄປຈາກເກົ່າແລ້ວນີ້ກະຊິບັງຄັບໃຫ້ມັນຢູ່ຈັ່ງຊັ້ນກະບໍ່ໄດ້ ເພາະວ່າມັນບໍ່ຍັງຢູ່ແລ້ວ ມັນດັບໄປແລ້ວ. ດັບໄປແລ້ວ ເກີດໃໝ່ອີກ ເກີດໃໝ່ອີກ ກະຕິດຂ້ອງໃໝ່ອີກ. ຄັນຮູບຮ່າງໜ້າຕາຂອງເຮົາມັນມີອັນເປັນໄປຈັ່ງຊັ້ນຈັ່ງຊີ້ ອາດຊິຄິ້ວແຫວ່ງໄປແດ່ໜ້ອຍໜຶ່ງ ເພາະວ່າເຮົາເອົາກັນໄກໄປຕັດ ໄປແປງມັນ ເອົາມັນຫຼົງໄປ ກໍຕັດແຫວ່ງໄປ ໂອ້ຍ ເສຍໃຈແລ້ວ ບັດນີ້ເຮັດຈັ່ງໃດລະວະ. ລາງເທື່ອກໍໄປໂກນໜວດໂກນເຄົາ ໄປບາດໝ່ອງນັ້ນໝ່ອງນີ້ຂຶ້ນ ກໍ ໂອ້ຍ ເປັນທຸກເປັນຮ້ອນແລ້ວນະ. ຕົວຮ່າງກາຍຂອງເຮົາຜິດປົກກະຕິໄປແດ່ໜ້ອຍໜຶ່ງ ກໍແລ່ນໄປຫາໝໍ ແລ້ວໄປຫາຢາມາໃສ່ ມານັ້ນມານີ້ ໂອ້ຍ ທຸກຫຼາຍ. ອັນນີ້ກໍຄືໂທສະ ໂທສະອັນນີ້ກໍເປັນສິ່ງທີ່ເກີດກັບຈິດ ເອີ້ນວ່າໂທສະເຈຕະສິກມັນເກີດຂຶ້ນ. ກໍມີໂມຫະນັ້ນແຫຼະ ບໍ່ຮູ້ຕາມຄວາມເປັນຈິງວ່າໂລພະກໍດີ ໂທສະກໍດີ ມັນເກີດຂຶ້ນແລ້ວກໍດັບ ດັບແລ້ວກໍບໍ່ເຫຼືອຢູ່ ປ່ຽນໄປຈາກເກົ່າ ບໍ່ແມ່ນເຮົາ. ດ້ວຍຄວາມບໍ່ຮູ້ອັນນີ້ ເຮົາກໍເປັນທຸກເດ້ ກໍເລີຍຢູ່ກັບໂລພະ ເປັນອັນດຽວກັບເຮົາ ໂທສະກໍເປັນອັນດຽວກັບເຮົາ ໂມຫະກໍເປັນອັນດຽວກັບເຮົາ ແລ້ວກໍວຸ່ນວາຍຢູ່ຈັ່ງຊີ້ລະ ໃນຊີວິດຂອງເຮົານີ້. ແມ່ນເຮົາເຮັດການເຮັດງານ ທຳມາຫາກິນລ້ຽງຊີບ ກໍວຸ່ນວາຍຢູ່ກັບໂຕເຮົານີ້ແຫຼະ ດ້ວຍຄວາມເປັນເຮົານີ້ແຫຼະ ດ້ວຍຄວາມເປັນໂຕຕົນຂອງເຮົານີ້ແຫຼະ ດ້ວຍຄວາມເປັນຂອງຂອງເຮົານີ້ແຫຼະ. ນອກຈາກໂຕເຮົາແລ້ວ ຕາ ຫູ ຈະມູກ ລີ້ນ ກາຍ ໃຈເຮົາແລ້ວ ກໍມີຕາ ຫູ ຈະມູກ ລີ້ນ ກາຍ ໃຈຂອງລູກ ຂອງຜົວ ຂອງລູກ ຂອງເມຍ ຂອງຍາດຕິພີ່ນ້ອງ ທຸກຄົນນຳກັນໝູ່ນີ້ລະ. ເຮົາກໍເປັນໄປກັບອີ່ຫຍັງລະ? ເຮົາກໍແລ່ນໄປກັບອັນຄວາມຕິດຂ້ອງເດ້ ໃນໂລພະຕົວະ. ບໍ່ໄດ້ຕາມໂລພະ ໂທສະກໍເກີດ ເພາະເຮົາບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະນັ້ນນະ ມີແຕ່ຄວາມເກີດ ຄວາມປ່ຽນໄປຄືຄວາມແກ່ ແລ້ວກໍຄວາມດັບຄືຄວາມຕາຍ ທຸກຂະນະ ທຸກຂະນະ ທຸກຂະນະ. ຮ່າງກາຍນີ້ກະຄິດເອົາເອງວ່າມັນສວຍມັນງາມ ເປັນຂອງໜ້າຮັກໜ້າຍິນດີ ມີຄວາມຜູກພັນຍິນດີພໍໃຈ ກໍວຸ່ນວາຍຢູ່ກັບອັນນີ້ໃນຊີວິດ ດ້ວຍຄວາມຮ້ອນຂອງໄຟ ຄືຄວາມຕິດຂ້ອງ ຄືວ່າໂລພະ ບໍ່ໄດ້ຕາມໂລພະ ໂທສະກໍເກີດ ມີໂມຫະປະສົມຢູ່ທັງໂລພະ ແລ້ວກໍໂທສະ ກໍຍຶດໝັ້ນຖືໝັ້ນ ດ້ວຍຄວາມເປັນເຮົາຂອງເຮົາ ໂຕຕົນຂອງເຮົາ ກໍຈັ່ງຊີ້ຕະຫຼອດໄປ ໃນຊີວິດປະຈຳວັນກໍເຜົາຮ້ອນຢູ່ຈັ່ງຊີ້. ໃນທີ່ສຸດກະບໍ່ທັນເຖິງທີ່ສຸດຕິ ບໍ່ທັນເຖິງທີ່ສຸດອີ່ຫຍັງ ບໍ່ທັນໄດ້ເຖິງທີ່ສຸດ ດ້ວຍຄວາມເປັນເຮົາ ທີ່ເຮົາຮັກ ເຮົາຜູກພັນ ເຮົາຍິນດີ ເຮົາພໍໃຈ ເຮົາຫຼົງໄຫຼ ໄດ້ປື້ມໃນໂຕຂອງເຮົານີ້ ເພື່ອຊິສະໜອງຄວາມຢາກ ຄວາມຕ້ອງການໃຫ້ມັນໄດ້ຕາມທີ່ຢາກໄດ້ນີ້ ບໍ່ທັນເຖິງທີ່ສິ້ນສຸດຕິ ກໍຕາຍໄປບັດທີນີ້. ເອົ້າ ອັນທີ່ເຮົາຮັກ ເຮົາຫອມຫຼາຍ ຍິນດີ ຄວາມພໍໃຈ ຜູກພັນຫຼາຍໃນໂຕຂອງເຮົາ ໃນຕາ ຫູ ຈະມູກ ລີ້ນ ກາຍ ໃຈຂອງເຮົານີ້ ໃນຜົມ ຂົນ ເລັບ ຟັນ ໜັງ ເສັ້ນ ເອັນ ກະດູກ ເຍື່ອໃນກະດູກ ໄຕ ຫົວໃຈ ຕັບ ປອດ ພັງຜືດກະດີ ມ້າມກະດີ ໄສ້ໃຫຍ່ໄສ້ນ້ອຍກະດີ ອາຫານເກົ່າອາຫານໃໝ່ກະດີ ນ້ຳດີກະດີ ນ້ຳສະເລດ ນ້ຳເຫຼືອງ ນ້ຳເລືອດ ນ້ຳເຫື່ອ ນ້ຳມັນຂົ້ນ ນ້ຳຕາ ນ້ຳມັນເຫຼວກະດີ ນ້ຳລາຍກະດີ ນ້ຳມູກກະດີ ນ້ຳຍ່ຽວກະດີ ນ້ຳມັນໄຂຂໍ້ກະດີ ທີ່ເຮົາຕິດເຮົາຂ້ອງຢູ່ນີ້ ກາຍເປັນວ່າບໍ່ຍັງເລີຍ ຖິ້ມໄວ້ໃນໂລກນີ້ໝົດ. ອັນທີ່ເຮົາຕິດຂ້ອງ ເຮົາຍິນດີ ເຮົາພໍໃຈໃນຄວາມສວຍຄວາມງາມ ໃນຄວາມຮັກຄວາມຜູກພັນຫຼົງໄຫຼ ໄດ້ປື້ມສະເໜ່ຫາອາໄລນັ້ນນະ ກາຍເປັນວ່າ ໂອ້ ບໍ່ເປັນຈັ່ງຊັ້ນຕົວນີ້ ງາມກໍບໍ່ງາມ ທີ່ເປັນຂອງເຮົາກໍບໍ່ເປັນຂອງເຮົາ ສວຍກໍບໍ່ສວຍ ທີ່ເປັນຂອງເຮົາກໍບໍ່ເປັນ ທີ່ເປັນເຮົາກໍບໍ່ເປັນ ທີ່ເປັນຕົວຕົນຂອງເຮົາກໍບໍ່ເປັນ ທີ່ເຮົາຕິດຂ້ອງ ເປັນສິ່ງທີ່ໜ້າຮັກໜ້າຍິນດີນັ້ນ ເຮົາກໍຖິ້ມໄວ້ໝົດ. ບັດທີນີ້ ມີແຕ່ເຮົາຜູ້ດຽວບໍ່ເປັນຈັ່ງຊັ້ນ? ອ້າວ ບໍ່ມີເຮົາຜູ້ດຽວເດ້ ຜູ້ອື່ນກໍເປັນຄືກັນ. ບັດທີນີ້ ຄັນຜູ້ທີ່ເພິ່ນນັ້ນຖິ້ມໄວ້ໃນໂລກນີ້ ກ່ອນໜ້າເຮົານັ້ນ ເຮົາກໍເຫັນ ເຄີຍໄປເຮືອນດີ ກໍເຫັນວ່າ ໂອ້ຍ ລາວຄືບໍ່ເອົາໄປນຳວະ ອັນທີ່ລາວຮັກ ຜົມລາວກໍງາມ ຄິ້ວລາວກໍງາມ ຕາລາວກໍງາມ ຜິວລາວກໍງາມ ລາວຫົວອອກມາ ຟັນລາວກໍງາມຫຼາຍ ເລັບລາວກໍງາມ ທາເລັບງາມ ສີຊົມພູແດ່ ສີແດງແດ່ ນັ້ນນີ້ ເພິ່ນທາມັນງາມເອ ໃນໂຕຕົນ ຜູກພັນ ໜ້າຮັກຫຼາຍ. ໄປເບິ່ງແລ້ວ ອ້າວ ໂອ້ ບໍ່ງາມເລີຍບັດນີ້. ແລ້ວກໍທີ່ເພິ່ນຍຶດໝັ້ນວ່າເປັນຕົວຕົນຂອງເພິ່ນນະ ຫູ ຕາ ຈະມູກ ລີ້ນ ກາຍ ໃຈ ທັງຫຼາຍທັງປວງ ເອົ້າ ເພິ່ນລະຖິ້ມຢູ່ເດ້ບັດນີ້ ເພິ່ນບໍ່ເອົາໄປນຳຕົວະ. ບັດທີນີ້ ອັນເອົາໄປເຜົາແລ້ວ ເຫຼືອແຕ່ກະດູກບັດນີ້ ເອົ້າ ໄປເອົາມາກະດູກກໍບໍ່ເຫຼືອ. ເປັນຈັ່ງຊີ້ສູ່ຄົນ. ຫ້ວຍ ເຮົາຊິເປັນຈັ່ງຊີ້ບໍ່ ຫຼືວ່າເຮົາຊິເອົາຄວາມສວຍຄວາມງາມຂອງໂຕຂອງເຮົານີ້ໄວ້ຈັ່ງຊີ້ແຫຼະ ເປັນໂຕເປັນຕົນຂອງເຮົານີ້ ເອົາໄວ້ໃນໂລກນີ້ແຫຼະ ຂອງລູກເຮົາ ຜົວເຮົາ ເມຍເຮົາກໍຕາມ ເຮົາເອົາໄວ້ຈັ່ງຊີ້ລະ ໃນໂລກນີ້ແຫຼະ ບໍ່ເອົາ ເພາະວ່າເຮົາຮູ້ເດ້ວ່າອັນເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ເຮົາກໍຊິເອົາໄປນຳບໍ່ ຫຼືວ່າຊິຢູ່ແບບອະມະຕະເລີຍ ຄືເປັນຈັ່ງໃດ? ອັນສ່ວນຜູ້ອັນເພິ່ນບໍ່ເອົາໄປນຳນັ້ນນະ ເພິ່ນກໍເຄີຍຮັກເຄີຍຫອມໃນໂຕຂອງເພິ່ນ ໃນຄວາມເປັນເພິ່ນ ໃນຄວາມໜ້າຮັກ ໃນຄວາມສວຍຄວາມງາມຂອງຜົມ ຂອງຂົນ ຂອງເລັບ ຂອງອະໄລທຸກຢ່າງຫັ້ນນະ ເພິ່ນຄືບໍ່ເອົາໄປນຳວະ? ບໍ່ເອົາໄປເລີຍເດ້ ບໍ່ເອົາໄປເລີຍ ຖິ້ມໄວ້ໃນໂລກນີ້ໝົດ. ແມ່ນຂອງອັນເນື່ອງດ້ວຍກາຍຂອງເພິ່ນກໍດີ ພວກເພັດນິນຈິນດາ ເຄື່ອງປະດັບປະດາ ເພິ່ນຮັກເພິ່ນຫອມເອົາມາເອໃນໂຕງາມ ໄປໝ່ອງນັ້ນໝ່ອງນີ້ ຄົນຍ້ອງຄົນນັ້ນຄົນນີ້ນີ້ ກໍບໍ່ເອົາໄປຫັ້ນນີ້. ເອົາ ເສື້ອຜ້າໜ້າແພງາມໆ ກໍບໍ່ເອົາໄປ ຖິ້ມໄວ້ໃນໂລກນີ້ໝົດເລີຍ. ອັນນີ້ເປັນຄວາມຈິງ ເພື່ອວ່າເປັນທຳມະ ເພາະເຮົາໄປຫຼົງຍຶດໝັ້ນຖືໝັ້ນ ບໍ່ຮູ້ຕາມຄວາມເປັນຈິງວ່າ ໂຕຂອງເຮົາທີ່ເຮົາຍຶດໝັ້ນຖືໝັ້ນວ່າເປັນສິ່ງທີ່ເກີດຂຶ້ນ ແລ້ວກໍຍັງຢູ່ຄືເກົ່າຈັ່ງຊີ້ຕະຫຼອດໄປ ບໍ່ແປບໍ່ປ່ຽນ ບໍ່ເຖົ້າ ແມ່ນເຖົ້າແລ້ວກໍຍັງຄິດວ່າບໍ່ເຖົ້າຢູ່ເດ້ ເປັນຂອງສວຍຂອງງາມຂອງຈົບຢູ່ຄືເກົ່າ ເປັນອັດຕາຕົວຕົນຂອງເຮົານີ້ແຫຼະ ກໍເປັນຈັ່ງຊີ້ ເຮົາກໍຕິດຂ້ອງຈັ່ງຊີ້ ຍຶດໝັ້ນຖືໝັ້ນຈັ່ງຊີ້ ຄົນທົ່ວໆໄປກໍເປັນຈັ່ງຊີ້. ແຕ່ວ່າພະພຸດທະເຈົ້າເພິ່ນສະແດງຄວາມເປັນຈິງ ເພິ່ນວ່າເປັນທຳມະ ວ່າສິ່ງເຫຼົ່ານັ້ນບໍ່ສວຍບໍ່ງາມ ມີການແປການປ່ຽນ ພໍເກີດແລ້ວກໍດັບ ບໍ່ຍັງຢູ່ຄືເກົ່າ ບໍ່ສາມາດບັງຄັບໄດ້ ມີແຕ່ຄວາມວ່າງເປົ່າ ວ່າງເປົ່າ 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 ເຫັນຄວາມເປັນຈິງ. ທ່ານນາງນ້ອຍສົງໄສວ່າເພິ່ນຕ້ອງການຊິສື່ໃຫ້ເຫັນອີ່ຫຍັງ ຕ້ອງການຊິສະແດງໃຫ້ເຫັນອີ່ຫຍັງ ໃຫ້ເຫັນຄວາມຈິງ ເຫັນວ່າເປັນທຳມະ ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາ ຮູ້ຕາມຄວາມເປັນຈິງຈັ່ງຊັ້ນ ເພິ່ນໃຫ້ລັງກຽດ ໃຫ້ຄຽດ ໃຫ້ບໍ່ພໍໃຈໃນຮ່າງກາຍນີ້ບໍ່? ບໍ່ ບໍ່ແມ່ນຈັ່ງຊັ້ນ ແຕ່ວ່າເພິ່ນໃຫ້ຮູ້ຕາມຄວາມເປັນຈິງ ຄວາມເຂົ້າໃຈຖືກ ຄວາມເຫັນຖືກທີ່ເກີດຂຶ້ນນັ້ນ ວ່າເປັນທຳມະ ເປັນສະພາບຈັ່ງຊີ້ແຫຼະ ທີ່ເຮົາເຄີຍຍຶດໝັ້ນຖືໝັ້ນຫຼົງໄຫຼນັ້ນ ກໍຫຼົງໄຫຼໃນໜັງແຜ່ນດຽວທີ່ຫຸ້ມຢູ່ ເປັນຖົງໜັງອັນໜຶ່ງຫັ້ນແຫຼະ ເປັນຂອງບໍ່ສະອາດຈັ່ງຊີ້ແຫຼະ ເປັນທີ່ໄຫຼອອກຂອງອັນຄວາມສົກກະປົກ ທະວານທັງເກົ້າ ກໍຮູຂຸມຂົນທົ່ວໂຕ ເປັນຂອງບໍ່ສະອາດ ເປັນຂອງບໍ່ງາມ ເປັນຂອງບໍ່ໜ້າຕິດຂ້ອງ ບໍ່ໜ້າຮັກ ບໍ່ໜ້າຍິນດີ ໃຫ້ເຂົ້າໃຈຕາມຄວາມເປັນຈິງ ເອີ້ນວ່າຄວາມເຂົ້າໃຈ ເອີ້ນວ່າປັນຍາ ປັນຍາເກີດຂຶ້ນ ຮູ້ຕາມຄວາມເປັນຈິງວ່າເປັນຈັ່ງຊີ້ ແລ້ວກໍເປັນຂອງບໍ່ທ່ຽງ ກໍເກີດດັບຕະຫຼອດ ປ່ຽນໄປຕະຫຼອດ ຄືເຖົ້າຕະຫຼອດ ແລ້ວກໍເບິດໄປຕະຫຼອດ ເພິ່ນວ່າຕາຍ ຄຳວ່າຕາຍນີ້ ອັນ ໝາຍຄວາມວ່າສິ່ງທີ່ມັນບໍ່ຍັງຢູ່ຄືເກົ່າຫັ້ນນາ ບໍ່ແມ່ນວ່າບໍ່ຫັນໃຈເດ້ ບໍ່ຫັນໃຈກໍເອີ້ນວ່າຕາຍຄືກັນ ແຕ່ວ່າອັນການທີ່ມັນເກີດຂຶ້ນແລ້ວກໍດັບໄປ ບໍ່ເຫຼືອຢູ່ ເພິ່ນກໍວ່າຕາຍ ເພິ່ນວ່າຂະນິກະມໍລະນະ ແປວ່າຕາຍທີລະຂະນະ ທີລະຂະນະ ກໍຄືສິ່ງທີ່ບໍ່ຍັງຢູ່ຄືເກົ່ານັ້ນແຫຼະນະ. ແຕ່ວ່າພວກເຮົາກໍຢ້ານຫຼາຍນະ ກໍຢ້ານ ບໍ່ຕ້ອງຢ້ານ ເພາະວ່າເປັນໄປທຸກຂະນະ ດຽວນີ້ກໍເກີດ ແລ້ວກໍແກ່ ແລ້ວກໍຕາຍທຸກຂະນະ ໄດ້ປ່ຽນໄປຈາກເກົ່າທຸກຂະນະ ທຸກຂະນະ ທຸກຂະນະນະ ເປັນຈັ່ງຊີ້. ເພິ່ນກໍສື່ໃຫ້ເຫັນຕາມຄວາມເປັນຈິງ ໃຫ້ເຂົ້າໃຈ ໃຫ້ເຂົ້າໃຈຄວາມຈິງອັນນີ້ນີ້ ເພື່ອຫຍັງ? ເພື່ອວ່າໃຫ້ເຮົາຢູ່ແບບເຂົ້າໃຈ ແບບເຂົ້າໃຈຄວາມຈິງ ບໍ່ທຸກບໍ່ຮ້ອນກັບຄວາມຢາກໄດ້ ຮູ້ວ່າຄວາມຢາກໄດ້ກໍເປັນໂລພະ ຄືຄວາມຕິດຂ້ອງ ຄວາມຕ້ອງການ ຄວາມຍິນດີ ຄວາມຫຼົງໄຫຼ ຄວາມໄດ້ປຶ້ມ. ເຮົາຮູ້ຕາມຄວາມເປັນຈິງວ່າ ໂອ້ ອັນນີ້ມັນເປັນໂລພະທີ່ເກີດກັບໃຈ ເກີດແລ້ວມັນກໍດັບ ບໍ່ແມ່ນເຮົາ. ເຮົາໄດ້ຮູ້ຕາມຄວາມເປັນຈິງ ຄັນບໍ່ໄດ້ຕາມນັ້ນ ເຮົາກໍບໍ່ທຸກ ເພາະວ່າ ຄວາມບໍ່ພໍໃຈເກີດຂຶ້ນນັ້ນ ກໍເປັນສິ່ງທີ່ເກີດກັບຈິດ ບໍ່ແມ່ນເຮົາ ບໍ່ແມ່ນຈິດ ອາໄສຈິດເກີດຂຶ້ນນຳກັນ ແລ້ວກໍດັບ ບໍ່ມີເຮົາຢູ່ໃນຫັ້ນ ບໍ່ມີຂອງເຮົາ ໂຕຕົນຂອງເຮົາຢູ່ໃນຫັ້ນ ຮູ້ຕາມຄວາມເປັນຈິງຈັ່ງຊີ້ ວ່າມັນເປັນສະພາບທີ່ບໍ່ສວຍບໍ່ງາມ ມັນປ່ຽນມັນແປງ ມັນເກີດມັນດັບ ບໍ່ຄົງທີ່ຢູ່ຕະຫຼອດ. ຄັນຮູ້ຈັ່ງຊີ້ແລ້ວ ເຮົາກໍຢູ່ກັບຄວາມຈິງອັນນີ້. ຄວາມຈິງອັນນີ້ເຮັດຈັ່ງໃດ? ກໍແບບທີ່ນາງທອງເສງເພິ່ນວ່ານັ້ນແຫຼະ ຮູ້ວ່າມັນສົກກະປົກ ຜົມສົກກະປົກບໍ ກໍສາມັນ ຮ່າງກາຍຂອງເຮົາມັນມີເຫື່ອໄຫຼອອກໝ່ອງນັ້ນໝ່ອງນີ້ ມື້ໜຶ່ງເຮົາກໍຕ້ອງອາບນ້ຳອາບທ່າເດ້ ຫຼືວ່າເສື້ອຜ້າໜ້າແພເຮົາເອົາມາຖືກໂຕເຮົາແລ້ວ ເຮົາກໍຕ້ອງຊັກໃຫ້ມັນສະອາດ. ຮູ້ຢູ່ວ່າຮ່າງກາຍນີ້ມັນບໍ່ສະອາດ ເຮົາກໍດູແລຮັກສາມັນ ບໍ່ແມ່ນວ່າຊັງມັນເດ້ ບໍ່ແມ່ນວ່າຄຽດໃຫ້ມັນເດ້ ບໍ່ແມ່ນວ່າບໍ່ພໍໃຈໃນມັນເດ້ ເຮົາເຂົ້າໃຈຕາມຄວາມເປັນຈິງ ເຮົາກະຢູ່ກັບຄວາມເປັນຈິງ ຮູ້ວ່າສົກກະປົກ ເຮົາກະຈັດການ ບໍ່ໃຫ້ມັນເປັນທີ່ໜ້າລັງກຽດ ໃຫ້ຢູ່ກັບຄວາມຈິງ. ຄວາມທຸກຄືຄວາມບໍ່ຮູ້ວ່າແຕ່ລະຂະນະເກີດ ແລ້ວກະແກ່ ແລ້ວກະຕາຍ ຄືເກີດ ປ່ຽນໄປ ແລ້ວກະດັບ. ເຮົາຮູ້ຕາມຄວາມເປັນຈິງ. ຄວາມຮ້ອນທີ່ເກີດຈາກຄວາມຢາກໄດ້ ຄວາມຕ້ອງການ ຫຼືວ່າຮ້ອນເກີດຈາກບໍ່ໄດ້ຕາມຄວາມຕ້ອງການ ມັນຊິຄ່ອຍທຸເລົາເບົາບາງລົງເດ້ ເພາະເຮົາຮູ້ຕາມຄວາມເປັນຈິງ. ການທີ່ເຮົາຍຶດໝັ້ນຖືໝັ້ນໃນຄວາມສວຍຄວາມງາມ ໃນຄວາມຕິດຄວາມຂ້ອງ ໃນໂລພະທີ່ເຫັນວ່າສວຍວ່າງາມ ໃນຄວາມຜູກພັນ ໃນຄວາມສະເໜ່ຫາອາໄລ ກໍຮູ້ວ່າເປັນຄວາມທຳມະດາ ບໍ່ແມ່ນເຮົາ ເປັນສິ່ງທີ່ເກີດກັບຈິດ ເປັນໂລພະເກີດຂຶ້ນ ຮູ້ຕາມຄວາມເປັນຈິງ ຫຼືວ່າບໍ່ໄດ້ຕາມນັ້ນ ເປັນໂທສະເກີດ ເຮົາກໍຮູ້ຕາມຄວາມເປັນຈິງວ່າບໍ່ແມ່ນເຮົາ ເປັນໂທສະເກີດກັບຈິດ ແລ້ວກໍດັບບໍ່ເຫຼືອຢູ່. ອັນນີ້ກໍເພື່ອໃຫ້ເກີດປັນຍາ. ອະສຸພະສັນຍາກໍຄືວ່າຮູ້ຕາມຄວາມເປັນຈິງວ່າ ໂຕຂອງເຮົາກໍດີ ໂຕຂອງຜູ້ໃດກໍດີ ເປັນຂອງບໍ່ສະອາດ ເປັນຂອງບໍ່ງາມ ເປັນຂອງບໍ່ໜ້າຕິດຂ້ອງຍິນດີພໍໃຈ ບໍ່ວ່າເປັນຂອງທີ່ຫຼົງໄຫຼໄດ້ປື້ມ ຈົນບໍ່ເປັນອັນນັ້ນ ເຮັດການເຮັດງານ ຫຼືວ່າອັນທຸກເປັນໄປກັບໂຕເຈົ້າຂອງເອງ ຫຼົງໄຫຼໃນໂຕເຈົ້າຂອງຕະຫຼອດເລີຍ ດ້ວຍຄວາມທຸກຄວາມຕິດຂ້ອງ. ບໍ່ແມ່ນແນວນັ້ນ ບໍ່ແມ່ນເຮັດໃຫ້ເກີດບໍ່ພໍໃຈ ແຕ່ວ່າເຮັດໃຫ້ເກີດຮູ້ຕາມຄວາມເປັນຈິງວ່າ ຮ່າງກາຍນີ້ເປັນຂອງບໍ່ສວຍບໍ່ງາມ ເປັນທຳມະດາ. ຮ່າງກາຍໃດໆກໍຄືກັນໝົດ ເຮົາກໍຊິໄດ້ຮູ້ຕາມຄວາມເປັນຈິງ ກໍຄາຍການຍຶດໝັ້ນຖືໝັ້ນ ຄວາມເຂົ້າໃຈຖືກ ຄວາມເຫັນຖືກທີ່ເຄີຍຍຶດໝັ້ນຖືໝັ້ນວ່າກາຍນີ້ເປັນເຮົາ ກາຍນີ້ເປັນຂອງເຮົາ ໂຕຕົນຂອງເຮົາ ເປັນຂອງທີ່ສວຍທີ່ງາມ ເປັນຂອງທີ່ທ່ຽງ ເປັນສຸກ ເປັນອັດຕາໂຕຕົນນັ້ນນີ້ ຫຼືວ່າຂອງຜູ້ອື່ນກໍຕາມ ກໍຊິຄ່ອຍທຸເລົາເບົາບາງລົງ ເບົາບາງລົງຕາມລຳດັບ ຕາມລຳດັບ. ເຮົາກໍຢູ່ກັບກາຍນີ້ດ້ວຍຄວາມເປັນສຸກ ດ້ວຍການບໍ່ຍຶດໝັ້ນຖືໝັ້ນຈົນເຖິງທີ່ສຸດ. ຮູ້ວ່າກາຍນີ້ເປັນທຳມະ ບໍ່ແມ່ນໂຕຕົນຂອງເຮົາ. ຄວາມເຫັນກໍບໍລິສຸດໝົດຈົດ ບໍ່ເຂົ້າໃຈຜິດ ບໍ່ຍຶດໝັ້ນຖືໝັ້ນໃນກາຍນີ້ແລ້ວ ອັນນັ້ນເພິ່ນກໍເອີ້ນວ່າເປັນພະໂສດາບັນ ເພາະວ່າມີຄວາມເຫັນທີ່ບໍລິສຸດໝົດຈົດ ບໍ່ສົງໄສອີກແລ້ວວ່າກາຍນີ້ນີ້ເປັນຂອງເຮົາ ເປັນເຮົາ ເປັນໂຕຕົນຂອງເຮົາ ເປັນຂອງສວຍຂອງງາມ ຫຼືກາຍໃດໆກໍຕາມ ເຫັນວ່າເປັນສະພາບທຳອັນໜຶ່ງ. ອັນນີ້ກໍຊິລະຄາຍຄວາມທຸກໄດ້ຕາມລຳດັບ ແລ້ວກໍຢູ່ກັບກາຍນີ້ດ້ວຍຄວາມສຸກ ບໍ່ໄດ້ຢູ່ດ້ວຍຄວາມຮ້ອນ ຄວາມດີ້ນລົນ ຢູ່ດ້ວຍຄວາມເຢັນ ເປັນໄປຕາມຕ້ອງການ ຫຼືບໍ່ເປັນໄປຕາມຕ້ອງການ ກໍຮູ້ຕາມຄວາມເປັນຈິງວ່າທັງຫຼາຍທັງປວງລ້ວນແຕ່ເປັນທຳມະທັງສິ້ນ. ຂ້ານ້ອຍກໍຊິຂໍອະນຸຍາດລົມກັບທ່ານພົງແດ່ໜ້ອຍໜຶ່ງ ບໍ່ຮູ້ວ່າທ່ານພົງສະດວກບໍ່ນໍ? ໂດຍ ທ່ານອາຈານ. ຂ້ານ້ອຍຊິຖາມທ່ານພົງວ່າ ຮູບທີ່ເຮົາເຫັນທາງຕາ ແມ່ນອັນຮູບງາມຄັກເດ້ ຜູ້ສາວຜູ້ນີ້ຄືງາມຄັກແທ້ ຫຼືວ່າຮູບພາບອັນນີ້ຄືງາມແທ້ ຫຼືວ່າອັນເສື້ອໂຕນີ້ຄືງາມແທ້ ຫຼືວ່າອັນລົດຄັນນີ້ຄືງາມແທ້ ຢາກໄດ້ເດ້. ຮູບທີ່ເຮົາເຫັນນັ້ນນະ ມັນມີຄວາມງາມບໍ່? ມັນມີຄວາມສວຍບໍ່? ຮູບທີ່ວ່າເຮົາເຫັນມີຄວາມງາມບໍ່? ມີຄວາມສວຍບໍ່? ບໍ່ມີ ທ່ານອາຈານ. ມີຄວາມຫຼໍ່ບໍ່? ມີຄວາມງາມຄວາມສວຍບໍ່? ອັນນີ້ ໂອ້ ຜູ້ນີ້ເພິ່ນເປັນນາງງາມຈັກກະວານໂຕນີ້ ຜູ້ນີ້ເພິ່ນເປັນນາງສາວນັ້ນນາງສາວນີ້ໂຕນີ້ ຮູບນັ້ນເປັນຈັ່ງຊັ້ນບໍ່? ໂດຍລັກສະນະ ຖ້າຕາມ ໂດຍສະເພາະຖ້າເຮົາເວົ້າແຕ່ສະເພາະຮູບ ບໍ່ມີ ທ່ານອາຈານ ບໍ່ມີຄວາມງາມ ບໍ່ມີຄວາມສວຍຫຍັງ ຮູບກໍເປັນພຽງແຕ່ຮູບ ເປັນຄວາມແຕ່ຮູບ ເປັນຄວາມແຕ່ຮູບຊື່ໆ. ບັດທີນີ້ຄັນທ່ານໄປເຫັນອັນຜູ້ສາວງາມໆ ຮູບຜູ້ສາວນັ້ນງາມບໍ່? ຮູບ ຖ້າເປັນສະເພາະແຕ່ຕົວຮູບ ບໍ່ງາມບໍ່ ທ່ານອາຈານ? ບໍ່ງາມບໍ່. ບັດທີນີ້ທ່ານໄປຮູ້ລົດ ໄປເບິ່ງລົດຄັນໜຶ່ງ ງາມ ງາມ ລົດນັ້ນນີ້ມັນງາມບໍ່? ໂຕທີ່ວ່າເຮົາວ່າງາມ ຫຼືວ່າເຮົາເກີດຄວາມອ່ອນຊ້ອນໃຈຫຍັງຫັ້ນ ແມ່ນໂຕໂລພະທີ່ເກີດກັບຈິດແມ່ນບໍ່ທ່ານອາຈານ? ແຕ່ວ່າຖ້າວ່າໂຕຮູບຊື່ໆຫັ້ນແມ່ນບໍ່ໄດ້ງາມ ຫຼືວ່າຈັ່ງໃດ? ຫຼືວ່າຂ້ານ້ອຍເຂົ້າໃຈບໍ່ຖືກບໍ່? ເຂົ້າໃຈຖືກຫຼືບໍ່ຖືກ ດຽວຂ້ານ້ອຍກໍຊິຖາມຕໍ່ໄປອີກວ່າ ເອົາ ເຮົາໄປເຫັນອັນຜູ້ຊາຍຜູ້ໜຶ່ງ ລາວ ໂອ້ຍ ລາວຫຼໍ່ຫຼາຍນະ ຮູບຫຼໍ່ ໂອ້ຍ ຖືກອົກຖືກໃຈຫຼາຍ ຮູບອັນນັ້ນນີ້ມັນຫຼໍ່ບໍ່? ຮູບ ຄັນຊິວ່າຫຼໍ່ກະຄືບໍ່ແມ່ນເນາະທ່ານອາຈານເນາະ ຄືສົມມຸດຖ້າວ່າຂ້ານ້ອຍເຫັນແລ້ວວ່າຫຼໍ່ ແຕ່ຄົນອື່ນກໍອາດຈະເຫັນວ່າບໍ່ຫຼໍ່ກໍມີຊີ້. ອ້າວ ບັດທີນີ້ ຄວາມພໍໃຈຂອງບຸກຄົນ ທ່ານເຫັນວ່າບໍ່ຫຼໍ່ ທ່ານເຫັນວ່າບໍ່ຫຼໍ່ ຮູບນັ້ນນະ ມັນບໍ່ຫຼໍ່ບໍ່ ຫຼືຈັ່ງໃດ? ຖ້າຂ້ານ້ອຍເຫັນວ່າບໍ່ຫຼໍ່ ແມ່ນໂຕຮູບນັ້ນບໍ່ຫຼໍ່ບໍ່? ແມ່ນ ຮູບກໍເປັນພຽງຕັ້ງແຕ່ສິ່ງທີ່ມາກະທົບກັບຕາເຮົາເປັນສີສັນຕ່າງໆ ແຕ່ໂຕທີ່ວ່າຄວາມພໍໃຈ ຫຼືວ່າບໍ່ພໍໃຈຫັ້ນ ກໍແມ່ນຈິດທີ່ເກີດ ທ່ານອາຈານ ກັບສິ່ງທີ່ເກີດກັບຈິດ. ສິ່ງທີ່ເກີດກັບຈິດຄືອີ່ຫຍັງ? ຄືເຈຕະສິກ ໂດຍ. ເຈຕະສິກອີ່ຫຍັງ? ຖ້າວ່າບໍ່ພໍໃຈກໍຊິເປັນໂທສະ ໂດຍ. ອ້າວ ຄຳບັດທີ່ເຮົາວ່າມັນງາມເດ ເຮົາພໍໃຈ ເຮົາຢາກໄດ້ເດ? ຖ້າວ່າເຫັນວ່າງາມ ພໍໃຈວ່າຢາກໄດ້ ກໍເປັນໂລພະ. ອັນໂລພະ ຄວາມຕິດຂ້ອງ ຄວາມສະເໜ່ຫາອາໄລ ຄວາມຢາກໄດ້ເຍື່ອໃຍໃນຄວາມສວຍຄວາມງາມອັນນັ້ນ ມັນມີອີ່ຫຍັງເປັນມູນເຫດຈຶ່ງໃຫ້ມັນເກີດຂຶ້ນຈັ່ງຊັ້ນ? ຄວາມສະເໜ່ຫາອາໄລ ໂຕທີ່ວ່າເປັນມູນເຫດ ມູນເຫດກໍຄືຊິແມ່ນຄວາມທີ່ວ່າເຮົາບໍ່ຮູ້ຕາມຄວາມເປັນຈິງນີ້ນະ ໂດຍທ່ານອາຈານ ບໍ່ຮູ້ວ່າເປັນພຽງຕັ້ງແຕ່ທຳມະ ໂດຍ. ບໍ່ຮູ້ຕາມຄວາມເປັນຈິງ ພາສາບາລີເພິ່ນເອີ້ນວ່າ ອັນເປັນສະພາບທຳອີ່ຫຍັງ? ເພິ່ນເອີ້ນວ່າເປັນ ຊິໃຊ້ຄຳວ່າໂມຫະກໍໄດ້ ເອີ້ນວ່າອະວິຊຊາກໍໄດ້ ໂດຍ ເປັນຊື່ຂອງທຳມະໂຕນີ້. ອັນບັດທີນີ້ ສະຫຼຸບແລ້ວວ່າ ຮູບທີ່ຫຼໍ່ຂະໜາດເລີຍ ເຮົາເຫັນເຮົາຕິດໃຈເດ້ ເຮົາຕິດໃຈ ເຮົາກໍຢາກໄດ້ ຫຼືວ່າອັນຮູບງາມຂະໜາດ ໂອ້ຍ ຜູ້ນີ້ຄືສວຍແທ້ເນຍ ເຮົາກໍຕິດໃຈ ເຮົາກໍຢາກໄດ້ ຢາກເຂົ້າໃກ້ ຢາກເວົ້ານຳ ຈັ່ງໃດກໍແລ້ວແຕ່ລະເນາະ ຫຼືວ່າລົດຄັນນີ້ມັນງາມຫຼາຍ ຫຼືວ່າເສື້ອໂຕນີ້ ສົ້ງໂຕນີ້ ຫຼືແຫວນອັນນີ້ ຫຼືວ່າຄຳອັນນີ້ ໂອ້ຍ ຈັ່ງມັນງາມຫຼາຍ ອັນນັ້ນ ຕົກລົງວ່າ ອັນຮູບຕ່າງໆທີ່ມັນປາກົດທາງຕານັ້ນນີ້ ມັນບໍ່ແມ່ນຄວາມຕິດຂ້ອງແມ່ນບໍ່? ຮູບທີ່ວ່າຜູ້ນັ້ນຜູ້ນີ້ງາມຫຼາຍ ຫຼໍ່ຫຼາຍ ຫຼືວ່າລົດທີ່ວ່າງາມຫຼາຍ ໂດຍ ຫຼືວ່າເສື້ອງາມຊີ້ເນາະ ທີ່ວ່າມາປາກົດທາງຕາ ຮູບໂຕນັ້ນບໍ່ແມ່ນຄວາມຕິດຂ້ອງແມ່ນບໍ່? ບໍ່ ທ່ານອາຈານ ຮູບກໍເປັນສິ່ງທີ່ມາກະທົບທາງຕາ ແຕ່ວ່າຄວາມຕິດຂ້ອງຫັ້ນເປັນນາມ ເປັນໂຕທີ່ເກີດກັບຈິດ ໂດຍ ເປັນສອງຢ່າງແຍກກັນ. ຖ້າວ່າຊັ້ນເຮົາກໍສະຫຼຸບອັນນີ້ໄດ້ວ່າ ບໍ່ແມ່ນວ່າຮູບຜູ້ຍິງກໍຕາມ ຮູບຜູ້ຊາຍກໍຕາມ ຫຼືວ່າຮູບເສື້ອຮູບຜ້າກໍຕາມ ຮູບເພັດນິນຈິນດາ ຮູບຫຍັງຫຍັງກໍຕາມ ຫຼືວ່າຮູບໃນໂຕເຮົານີ້ກໍຕາມ ທີ່ເປັນຜົມ ຂົນ ເລັບ ຟັນ ໜັງ ເສັ້ນ ເອັນ ຫຼືໂຕເຮົາທັງໝົດນີ້ແຫຼະນະ ອັນນັ້ນນີ້ມັນເປັນພຽງແຕ່ຮູບເທົ່ານັ້ນເດ້ ໄອ້ຄວາມສວຍຄວາມງາມນີ້ມັນບໍ່ມີອີ່ຫຍັງເດ້ ມັນບໍ່ມີ ມັນເປັນພຽງສີທີ່ປາກົດໃຫ້ເຮົາເຫັນຊື່ໆ ແມ່ນບໍ່? ເອີ້ນວ່າວັນນະຮູບແມ່ນບໍ່? ໂດຍ ເພາະວ່າຮູບ ເຮົາເຫັນວ່າຊິວ່າເປັນຜູ້ນັ້ນຜູ້ນີ້ ງາມກໍຕາມ ຫຼໍ່ກໍຕາມ ຫຼືວ່າເສື້ອ ຫຼືວ່າລົດຫຍັງຕ່າງໆ ຄັນສົມມຸດຖ້າວ່າແຍກອອກກັນມາເນາະ ໃນຄວາມເຂົ້າໃຈຂອງຂ້ານ້ອຍ ບໍ່ວ່າຊິເປັນເສື້ອ ເປັນລົດ ຫຼືວ່າຜູ້ນັ້ນຜູ້ນີ້ ສີສັນຕ່າງໆຫັ້ນນະ ມັນເປັນພຽງຕັ້ງແຕ່ວ່າສິ່ງທີ່ເສື່ອມສະຫຼາຍ ມັນບໍ່ແມ່ນຊິໄປສຸກ ໄປທຸກ ໄປຮ້ອນ ໄປໜາວ ໄປດີໃຈເສຍໃຈຫຍັງ ມັນມີຕັ້ງແຕ່ເກີດມາ ແລ້ວກໍເສື່ອມສະຫຼາຍ ແລ້ວກໍດັບໄປເປັນຂອງມັນ. ແຕ່ວ່າໂຕທີ່ວ່າເຮົາເຂົ້າໃຈວ່າງາມ ບໍ່ງາມ ຫຍັງຕ່າງໆ ເປັນຄວາມເພິ່ງພໍໃຈ ຄວາມຕິດຂ້ອງສະເໜ່ຫາ ເຊິ່ງວ່າເປັນເຈຕະສິກ ກໍເປັນສອງຢ່າງທີ່ແບບວ່າແຍກຂາດຈາກກັນ ບໍ່ແມ່ນແບບດຽວກັນ. ໂດຍ. ອັນນີ້ກໍແມ່ນແລ້ວ ອັນແມ່ນໂຕຂອງເຮົາທັງໝົດນີ້ກໍຕາມນະ ເຊັ່ນ ຜົມ ຂົນ ເລັບ ຟັນ ໜັງ ເສັ້ນ ເອັນ ທັງຫຼາຍທັງປວງເຫຼົ່ານີ້ນີ້ນະ ມັນກໍເປັນພຽງແຕ່ຮູບ ແລະການຮູບຜູ້ຍິງກໍດີ ຮູບຜູ້ຊາຍກໍດີ ຮູບເສື້ອຮູບຜ້າກໍດີ ກໍເປັນພຽງແຕ່ຮູບເດ້ ເປັນພຽງສິ່ງທີ່ປາກົດທາງຕາເທົ່ານັ້ນເດ້ ແມ່ນບໍ່? ເປັນອາລົມທີ່ຮູ້ໄດ້ທາງຕາ ກໍໝາຍຄວາມວ່າຕາເຫັນຮູບ ເອີ້ນວ່າຈັກຂຸວິນຍານ ຄືວ່າເຫັນ ເຫັນເກີດຂຶ້ນ ກໍຮູບກໍເປັນຮູບຊື່ໆເດ້ ແມ່ນບໍ່? ໂດຍ ແມ່ນທ່ານອາຈານ ແຕ່ຂ້ານ້ອຍກໍ ໂອ້ ສະໄໝຍັງໄກຈາກຄວາມເຂົ້າໃຈແບບນັ້ນ ກໍຍັງພໍໃຈໃນຮູບຂອງເຈົ້າຂອງ ດັ່ງທີ່ອາຈານວ່ານັ້ນແຫຼະ. ໂດຍ. ອັນນີ້ແຫຼະ ບັດທີນີ້ຄັນມັນເກີດ ມາເກີດຕົງໃດລະ? ບັດນີ້ມາເກີດໃນໃຈ ບັດທີນີ້ໃນໃຈ ໃນຕອນທີ່ອັນ ຈາກເຮົາເຫັນແລ້ວ ສາມຂະນະຈິດທີ່ເກີດດັບ ເກີດດັບ ເກີດດັບ ສືບຕໍ່ກັນນັ້ນນະ ຄວາມຊອບເກີດຂຶ້ນຢູ່ພີ້ເດ້ ຢູ່ໃນໃຈພີ້ເດ້ ເປັນໂລພະເຈຕະສິກເກີດຂຶ້ນກັບໂມຫະປະສົມຢູ່ ເຫັນຜິດກໍຍຶດໝັ້ນວ່າງາມ ໂອ້ຍ ຜູ້ນີ້ຄືງາມແທ້ ແມ່ນບໍ່? ໂດຍ ແມ່ນ ມັນເກີດໃນໃຈເດ້ບາດນີ້ ມັນເກີດໃນໃຈເດ້ບາດນີ້ ເຈັດເທື່ອ ຊ້ຳໆ ຊ້ຳໆ ຊ້ຳໆກັນຫັ້ນນະ ບາດນີ້ຄັນເຫັນວ່າ ໂອ້ຍ ບໍ່ງາມ ບໍ່ງາມນີ້ ບໍ່ແມ່ນຮູບເດ້ ໂທສະທີ່ເກີດຢູ່ໃຈກັບໂມຫະທີ່ປະສົມຢູ່ຫັ້ນນະ ໂອ້ຍ ບໍ່ງາມ ບໍ່ຊອບ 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 ເຈັດເທື່ອຄືກັນ ແມ່ນບໍ່? ໂດຍ ຈັ່ງຊັ້ນ ເຈັດເທື່ອ ຈັ່ງຊັ້ນ ຮູບຂອງເຮົາທັງໝົດນີ້ ຕາ ຫູ ຈະມູກ ລີ້ນ ກາຍ ຫຼືຄືຫົວໃຈກໍຕາມນີ້ ຫຼືວ່າຜົມ ຂົນ ເລັບ ຟັນ ໜັງກໍຕາມນີ້ ມັນບໍ່ແມ່ນສິ່ງທີ່ເປັນໂລພະ ເປັນໂທສະ ເປັນໂມຫະເດ້ ຫຼືວ່າບໍ່ແມ່ນຂອງສວຍຂອງງາມເດ້ ບໍ່ເປັນຈັ່ງຊັ້ນ. ຮູບອື່ນຄືກັນ ຮູບຜູ້ຍິງກໍຕາມ ຮູບຜູ້ຊາຍກໍຕາມ ທີ່ເຮົາວ່າສວຍວ່າງາມວ່ານັ້ນວ່ານີ້ ມັນບໍ່ແມ່ນ ບໍ່ໄດ້ເກີດຈາກຮູບຫັ້ນເດ້ ເພາະວ່າສິ່ງທີ່ເກີດຂຶ້ນໃນຈິດເຮົາເຫັນນັ້ນ ກໍແຄ່ເປັນຮູບປາກົດຊື່ໆ. ບັດທີ່ມັນມາຮອດໃຈ ຮອດໃຈ ໃຈທີ່ເກີດຂຶ້ນໃນສ່ວນທີ່ຫຼັງຈາກເຫັນແລ້ວນັ້ນແຫຼະ ທີ່ໂລພະເກີດຂຶ້ນຕິດຂ້ອງ ມີຄວາມຮູ້ສຶກ ເວທະນາທີ່ຊອບ ທີ່ພໍໃຈ ງາມ ໂລພະເກີດເດ້ ໃນໂຕເຮົານີ້ແຫຼະ ແຮງເກີດຫຼາຍ ຕິດຂ້ອງ ເຈັດເທື່ອຊ້ຳໆກັນ ເປັນໂລພະເຈຕະສິກເກີດຂຶ້ນ ເພິ່ນວ່າສະວະນະແລ່ນໄປ ເກີດດັບເຈັດເທື່ອ ສະສົມ ບໍ່ພໍໃຈກໍໂທສະເກີດ. ສົມມຸດວ່າ ຍາມມື້ເຊົ້າເຮົາໂກນໜວດ ເອົາໄປບາດໝ່ອງຄາງໜ້ອຍໜຶ່ງ ໂອ້ຍ ໂທສະເກີດແລ້ວ ບັດທີນີ້ບໍ່ສຳບາຍໃຈ ກໍແລ່ນໄປອີກ. ແຕ່ອັນທີ່ບາດນັ້ນ ມັນບໍ່ເປັນອັນ ໂທສະບໍ່ໄດ້ເປັນອັນສິ່ງທີ່ບາດນັ້ນເດ້ ບໍ່ແມ່ນອັນຜິວອັນແກ້ມເຮົາ ຫຼືວ່າຄາງເຮົາບາດນັ້ນເດ້ ໂທສະບໍ່ຢູ່ຫັ້ນເດ້ ໂທສະໄປຢູ່ພຸ້ນ ຢູ່ອັນທາງໃຈພຸ້ນນະ. ໂດຍ ເຮົາໄປຍຶດໝັ້ນຖືໝັ້ນນະ ຈັ່ງຊີ້. ບັດທີນີ້ອັນ ຄັນຮູ້ຕາມຄວາມເປັນຈິງ ຮູ້ຕາມຄວາມເປັນຈິງວ່າແຕ່ລະຂະນະນັ້ນນີ້ ສິ່ງທີ່ປາກົດ ຮູບປະກາຍກໍເປັນຮູບຊື່ໆ ແມ່ນຮູບທາງນອກກໍຕາມ ເປັນອາລົມກໍຮູ້ໄດ້ຊື່ໆ. ສ່ວນຄວາມຕິດຂ້ອງ ເພາະບໍ່ຮູ້ຕາມຄວາມເປັນຈິງ ຕິດຂ້ອງຫຼົງໄຫຼໄດ້ປຶ້ມ ວ່າເປັນຂອງສວຍຂອງງາມ ເປັນຂອງໜ້າຮັກສະເໜ່ຫາອາໄລ ມີຄວາມຜູກຄວາມພັນ ອັນນີ້ເກີດຂຶ້ນໃນໃຈ. ພະພຸດທະເຈົ້າເພິ່ນຈຶ່ງສອນໃຫ້ເຫັນເປັນອະສຸພະສັນຍາ ແລະ ເປັນສະພາວະທີ່ເປັນຮູບເປັນນາມທີ່ເກີດຂຶ້ນ ປ່ຽນໄປ ແລ້ວກໍດັບ ຮູ້ຕາມຄວາມເປັນຈິງ. ພໍຮູ້ຕາມຄວາມເປັນຈິງອັນນີ້ແລ້ວນີ້ ກໍຄ່ອຍລະຄ່ອຍຄາຍການຍຶດໝັ້ນຖືໝັ້ນໃນຄວາມຕິດຂ້ອງລົງຕາມລຳດັບ ຕາມລຳດັບ ເຫັນວ່າເປັນສະພາວະທຳ ເປັນຄວາມຈິງຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ບໍ່ມີເຮົາ ເຂົາ ສັດ ບຸກຄົນ ຕົວຕົນ ຄວາມສວຍຄວາມງາມກໍບໍ່ມີ ມີແຕ່ສົມມຸດຊື່ໆ ເປັນຊື່ຊື່ໆ ເປັນຄວາມຕິດຂ້ອງໃນສິ່ງທີ່ແຄ່ປາກົດຊື່ໆ ຕິດຂ້ອງໃນສິ່ງທີ່ບໍ່ມີ ເພາະວ່າເກີດແລ້ວກໍດັບ ປ່ຽນໄປທຸກໆຂະນະ. ຄວາມເຂົ້າໃຈອັນນີ້ນີ້ກໍຊິດັບຄວາມບໍ່ເຂົ້າໃຈໄດ້ຕາມລຳດັບ ຕາມລຳດັບເດ້. ຄັນເຮົາບໍ່ເຂົ້າໃຈນັ້ນ ເຮົາກໍເກີດຄວາມຕິດຂ້ອງ ສະເໜ່ຫາອາໄລ ກໍຄືໂລພະເກີດ ເພາະວ່າມີໂມຫະບໍ່ຮູ້ຕາມຄວາມເປັນຈິງ ກໍໂມຫະນີ້ແຫຼະເກີດ ເກີດແລ້ວໂທສະກໍເກີດນຳ ໂທສະເກີດກໍມີໂມຫະ ໂລພະເກີດກໍມີໂມຫະ ແລະ ກິເລດທັງຫຼາຍທັງປວງ ຄືຄວາມເສົ້າໝອງຂອງໃຈນັ້ນ ກໍເກີດເພາະມີເຫດບໍ່ຮູ້ຕາມຄວາມເປັນຈິງ. ຄັນຊິດັບຄວາມຮ້ອນ ຄວາມບໍ່ຮູ້ ເຮົາກໍດັບນີ້ແຫຼະ ດັບເຫດແຫ່ງທຸກ ຄືຄວາມບໍ່ຮູ້ນີ້ແຫຼະ. ໂດຍຄວາມບໍ່ຮູ້ອັນນີ້ແຫຼະ ມີໂລພະກໍດີ ໂທສະກໍດີ ຄວາມເສົ້າໝອງຂອງຈິດກໍດີ ເຮົາກໍເຮັດບາບເຮັດບຸນ ແລ່ນນຳໂລພະ ແລ່ນນຳໂທສະ ເພາະມີໂມຫະນີ້ແຫຼະ ຕະຫຼອດຊີວິດກໍຕາຍໄປ. ກຸສົນລະກຳ ອະກຸສົນລະກຳທີ່ເຮັດໄວ້ກໍເປັນຈິດ ຂະນະຈິດສຸດທ້າຍກໍເປັນກຸສົນວິບາກ ອະກຸສົນວິບາກ ກໍເຮັດໃຫ້ເຮົາໄປເກີດອີກ ເກີດອີກກໍຄືເກົ່າຫັ້ນແຫຼະ ມາຍຶດໝັ້ນຖືໝັ້ນໃນຕົວຕົນຂອງເຮົາ ເປັນຂອງສວຍຂອງງາມ ເປັນຂອງທ່ຽງ ເປັນສຸກ ເປັນອັດຕາຕົວຕົນອີກ ແລ້ວກໍຕາຍອີກ ກໍເກີດອີກ ໄປຍາວເລີຍ. ຄັນຊິດັບຄວາມທຸກໃນປັດຈຸບັນ ດັບຄວາມທຸກໃນວັດຕະທີ່ເກີດແກ່ແລ້ວກໍຕາຍ ກໍຕ້ອງດັບຄວາມບໍ່ຮູ້ນັ້ນໃຫ້ໝົດໄປ ກໍບໍ່ຕ້ອງເກີດ ບໍ່ຕ້ອງແກ່ ບໍ່ຕ້ອງຕາຍອີກ ບໍ່ຕ້ອງທຸກໃນຊີວິດປະຈຳວັນນີ້ ຕາມລຳດັບຂອງຄວາມເຂົ້າໃຈທີ່ເກີດຂຶ້ນ. ທາງທີ່ດັບກໍຄືເຂົ້າໃຈຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ນີ້ເປັນອະສຸພະ ເປັນຄວາມບໍ່ສວຍບໍ່ງາມ ເປັນສະພາວະທີ່ເກີດຂຶ້ນ ປ່ຽນໄປແລ້ວກໍດັບ ບໍ່ມີເຮົາ. ແຕ່ລະຂະນະ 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 ຮູບກໍເປັນສິ່ງທີ່ປາກົດຊື່ໆ ໂລພະເກີດກັບຈິດ ເກີດແລ້ວກໍດັບ ຈິດເກີດແລ້ວກໍດັບຄືກັນ ໂທສະກໍເກີດແລ້ວກໍດັບຄືກັນ. ຮູ້ຕາມຄວາມເປັນຈິງຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ຄວາມບໍ່ຮູ້ຄືເຫດແຫ່ງທຸກນັ້ນກໍຊິຄ່ອຍດັບໄປ ດັບໄປ ດັບໄປ ເບິດໄປ ຈົນຮູ້ຕາມຄວາມເປັນຈິງວ່າ ໂອ້ ແຕ່ລະຂະນະນີ້ເປັນທຳມະທັງໝົດຕົວນີ້. ກາຍນີ້ບໍ່ແມ່ນຕົວຕົນຂອງເຮົາຕົວນີ້ ບໍ່ແມ່ນເຮົາຕົວນີ້ ບໍ່ແມ່ນຂອງຂອງເຮົາຕົວນີ້ ສັດບຸກຄົນຕົວຕົນໃດໆກໍບໍ່ມີຕົວນີ້ ມີແຕ່ທຳມະແຕ່ລະຂະນະ ແຕ່ລະຂະນະ ແຕ່ລະຂະນະ ກໍເປັນໄປທຸກຂະນະ ດຽວນີ້ຂະນະນີ້ ເປັນຈັ່ງຊີ້ ເປັນຈັ່ງຊີ້ ຄວາມຈິງຈັ່ງຊີ້. ອັນນີ້ກໍຄືທາງນຳໄປສູ່ການດັບຄວາມບໍ່ຮູ້ ຄືດັບເຫດແຫ່ງທຸກນັ້ນແຫຼະ ຄືຮູ້ວ່າແຕ່ລະຂະນະນີ້ບໍ່ມີເຮົາ. ຄັນບໍ່ຮູ້ຕາມຄວາມເປັນກໍເປັນເຮົາ ເປັນຂອງເຮົາ ຕົວຕົນຂອງເຮົາ ເປັນຂອງສວຍຂອງງາມ ເປັນຂອງທ່ຽງ ເປັນສຸກ ເປັນອັດຕາຕົວຕົນ ກໍປະກອບໄປດ້ວຍທຸກໃນຊີວິດປະຈຳວັນ ແລ້ວກໍທຸກໃນໂລກໜ້າອີກເດ້ ເພາະເກີດແກ່ແລ້ວກໍຕາຍ. ຄັນຮູ້ຕາມຄວາມເປັນຈິງນີ້ ກໍຄ່ອຍດັບຄວາມບໍ່ຮູ້ໄປ ຄວາມເຢັນ ຄວາມຜ່ອງໃສຈາກຄວາມເສົ້າໝອງຂອງຈິດ ຈາກກິເລດ ກໍຄ່ອຍເບິດໄປ ເບິດໄປ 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 ຈົນດັບໃນທີ່ສຸດເດ້ ຈົນມີຄວາມເຫັນອັນບໍລິສຸດໝົດຈົດວ່າກາຍນີ້ເປັນທຳມະ ບໍ່ແມ່ນຕົວຕົນຂອງເຮົາ ຄືວ່າບໍ່ມີເຮົາແຕ່ລະຂະນະ ບໍ່ມີເຂົາ ບໍ່ມີສັດ ບໍ່ມີບຸກຄົນ ບໍ່ມີຜູ້ໃດທັງສິ້ນ. ອັນນີ້ແຫຼະ ອັນທີ່ທ່ານນາງໜ້ອຍເພິ່ນວ່າຕ້ອງການໃຫ້ສື່ໄປໃຫ້ຮູ້ອີ່ຫຍັງ ກໍຮູ້ວ່າບໍ່ມີເຮົາແຕ່ລະຂະນະ ເປັນທຳມະທັງໝົດ ບໍ່ໄດ້ຍຶດໝັ້ນຖືໝັ້ນ ເປັນຄວາມເຂົ້າໃຈຖືກເຫັນຖືກ ເປັນຄວາມຈິງ ໃຫ້ຮູ້ຄວາມຈິງ ຄວາມຈິງຄືທຳມະ ທຳມະຄືຄວາມຈິງ. ສ່ວນພວກເຮົາບໍ່ຮູ້ຕາມຄວາມເປັນຈິງ ກໍເປັນເຮົາຂອງເຮົາ ຕົວຕົນຂອງເຮົາ ເປັນຂອງສວຍຂອງງາມ ກໍເປັນໄປກັບການປະກອບດ້ວຍຄວາມຮ້ອນທາງໃຈ ທາງໂລພະ ໂທສະ ມີໂມຫະປະກອບ ກໍແລ່ນໄປຕາມນີ້ແຫຼະ ເຮັດກຸສົນແດ່ ອະກຸສົນແດ່ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ກໍນຳໄປສູ່ການເກີດ ແກ່ ແລ້ວກໍຕາຍ. ກໍໂດຍປະມານນີ້ແຫຼະ ຂ້ານ້ອຍເວົ້າມານີ້ກໍພໍສົມຄວນລະເນາະ. ມີຫຍັງຊິຊັກຖາມເພີ່ມເຕີມຈັ່ງໃດກໍເຊີນເດີ ຫຼືຜູ້ໃດທີ່ມີອີ່ຫຍັງທີ່ແບ່ງປັນເພີ່ມເຕີມ ໃຫ້ທຳມະທານແກ່ກັນແລະກັນກໍເຊີນ. ໂດຍ ຂ້ານ້ອຍຂໍກາບຂໍໂອກາດເນາະ ໂດຍຂໍກາບຂອບໃຈນຳທ່ານອາຈານທີ່ວ່າໄດ້ສາທະຍາຍໄດ້ຢ່າງແຈ່ມແຈ້ງຊັດເຈນເນາະ. ໂດຍກະເປັນບຸນຫຼາຍທີ່ວ່າໄດ້ຍິນມາໄດ້ຟັງ ໂດຍສະເພາະໄດ້ຮູ້ວ່າແບບ ຄັນວ່າແມ່ນໂຕເຮົານີ້ນະ ໂດຍກ່ຽວກັບໂຕເຮົານີ້ ຄວາມຕິດຂ້ອງ ຄວາມອາໄລນີ້ກະແຮງຫຼາຍເນາະ. ໂດຍຂ້ານ້ອຍກະຟັງມາທັງ ຂ້ານ້ອຍມີຄຳຖາມຂໍ້ໜຶ່ງນັ້ນອາຈານ ກໍຄືວ່າທຽບໃສ່ໂຕໂຕເອງເນາະ ໂດຍກໍຄືວ່າຈາກທີ່ຟັງມາກໍສາມາດເຂົ້າໃຈໄດ້ ໂດຍຄືເຫັນພາບ ຫຼືວ່າຈື່ຈຳຂໍ້ຄວາມທຳມະໄດ້ວ່າ ອະສຸພະກໍຄືວ່າບໍ່ງາມ ແລ້ວກະທຸກສິ່ງທຸກຢ່າງກໍເປັນຂອງເນົ່າຂອງເສຍ ຕັ້ງແຕ່ຫົວຈົດຕີນເນາະ ລວມໄປເຖິງແບບວ່າສຸດທ້າຍກໍບໍ່ເປັນເຮົາ ແຍກຂາດຈາກກັນຊັດເຈນ ຕົວທີ່ເປັນຮູບ ຕົວທີ່ເປັນນາມ ກໍຄືຄວາມຕິດຂ້ອງຕ່າງໆຫັ້ນນະ. ໂດຍ ແຕ່ວ່າຖ້າມອງມາໃສ່ແບບຊີວິດປະຈຳວັນ ກໍຄືວ່າ ໂອ້ ມັນຄືຍັງແບບຍັງໜຽວແໜ້ນ ອາດຈະເປັນເພາະແບບວ່າສະສົມຄວາມຕິດຂ້ອງໃນຕົນໃນໂຕມາຫຼາຍ ກໍທຽບໃສ່ຕັ້ງແຕ່ເຊົ້າຈົນຮອດແລງເນາະ ຄືຊິ ຕົວຢ່າງຊິອອກໄປບ່ອນມີແດດ ກໍຕ້ອງໄດ້ທາຄຣີມກັນແດດ ຫຼືວ່າຕ້ອງໄປອອກກຳລັງກາຍ ລົດຫຸ່ນອີ່ຫຍັງຕ່າງໆຫັ້ນນະ ທ່ານອາຈານ ກໍຍັງແບບມີຄວາມຕິດຂ້ອງໃນນຳໂຕນີ້ຫຼາຍ ກໍຄືທ່ານອາຈານວ່າແຫຼະ ໜວດເຄົາຂຶ້ນປຸບ ກະຟ້າວໄປໂກນໜວດປັບ ໂດຍ ຫຼືວ່າຜົມຍາວປຸບ ກະຟ້າວໄປຕັດ ຈັ່ງຊີ້ນີ້ນະ ທ່ານອາຈານ. ກໍເລີຍຢາກຮູ້ວ່າ ເຮົາຈະຕ້ອງແບບວ່າສະສົມຄວາມເຂົ້າໃຈວ່າບໍ່ເປັນໂຕເຮົານີ້ໄປເລື້ອຍໆແມ່ນບໍ່ທ່ານອາຈານ? ແລ້ວກະຢາກຮູ້ວ່າມັນແບບຄວາມຕິດຂ້ອງໃນໂຕເຮົານີ້ ຄັນຖ້າວ່າມັນລົດລະ ຫຼືວ່າມັນຍັງໜຽວແໜ້ນ ມັນຊິເປັນແບບໃດ? ຫຼືວ່າເຮົາ ກໍຄືວ່າເຮົາໂດຍຕົວທີ່ວ່າບໍ່ມີເຮົານີ້ແຫຼະ ໂດຍຄວນທີ່ວ່າຈະສະສົມຄວາມເຂົ້າໃຈໄປແບບໃດ ແລ້ວກໍຊີວິດປະຈຳວັນມັນຄວນເປັນໄປໃນແນວທາງແບບໃດ? ໂດຍ ບໍ່ຮູ້ວ່າຄຳຖາມຂອງຂ້ານ້ອຍຊັດເຈນບໍ່? ໂດຍ ປະມານນີ້ທ່ານອາຈານ. ກໍເປັນໄປຕາມປົກກະຕິໃນຊີວິດປະຈຳວັນຂອງເຮົາ. ຈັ່ງໃດກໍຕາມ ໃນຂັ້ນການຟັງ ເຮົາກໍຍັງບໍ່ສາມາດທີ່ເຫັນແຈ້ງປະຈັກຈິງໂດຍປັນຍາທີ່ສາມາດລະຄວາມຕິດຂ້ອງໄດ້. ພຽງແຕ່ວ່າໃນຂັ້ນທີ່ເຮົາບໍ່ເຄີຍໄດ້ຍິນໄດ້ຟັງມາກ່ອນ ເຮົາກໍໄດ້ຍິນໄດ້ຟັງ, ໄດ້ຍິນໄດ້ຟັງມາແລ້ວ ເຮົາກໍໄດ້ຍິນໄດ້ຟັງອີກ ກໍມີຄວາມເຂົ້າໃຈແຈ່ມແຈ້ງຂຶ້ນອີກ ຫຼືວ່າໄດ້ຍິນອີກ ກໍເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນອີກ. ອັນນີ້ກໍເປັນຄວາມເຂົ້າໃຈ ຫຼືເອີ້ນວ່າເປັນປັນຍາໃນຂັ້ນການຟັງ. ບາດທີນີ້ເຮົາພິຈາລະນາໄຕ່ຕອງດູໆ ພິຈາລະນາໄຕ່ຕອງເລື້ອຍໆ. ການພິຈາລະນາໄຕ່ຕອງເລື້ອຍໆນີ້ ກາຍເປັນຄວາມເຂົ້າໃຈທີ່ເກີດຂຶ້ນ ເອີ້ນວ່າພິຈາລະນາໂດຍດີ. ພາສາບາລີທີ່ເຮົາຮູ້ກັນກໍວ່າ ໂຍນິໂສມະນະສິການ ທຳໄວ້ໃນໃຈໂດຍອຸບາຍອັນແຍບຄາຍ ກໍຄິດດ້ວຍເຫດດ້ວຍຜົນຕາມພະທຳທີ່ເຮົາໄດ້ຍິນມານັ້ນແຫຼະ. ຄວາມເຂົ້າໃຈກໍຊິຄ່ອຍເກີດຂຶ້ນ ເກີດຂຶ້ນທີລະເລັກທີລະໜ້ອຍເດ້. ຄວາມຮູ້ຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ກໍຊິລະຄາຍຄວາມຕິດຂ້ອງທີ່ເຮົາເຄີຍຍຶດໝັ້ນຖືໝັ້ນໃນຕົວຕົນຂອງເຮົາ ວ່າເປັນສິ່ງທີ່ງາມ, ເປັນສິ່ງທີ່ທ່ຽງ, ເປັນສິ່ງທີ່ເປັນສຸກ, ເປັນສິ່ງທີ່ເປັນອັດຕາຕົວຕົນຂອງເຮົາ ຊິກໍຄ່ອຍແຈ່ມຄ່ອຍແຈ້ງຂຶ້ນເດ້. ພິຈາລະນາດູເທົ່າໃດ ຄວາມເຂົ້າໃຈກໍຊິເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຕາມລຳດັບ ຕາມລຳດັບ. ຢ່າງໜ້ອຍທີ່ສຸດ ຕອນນີ້ເຮົາກໍໄດ້ຟັງແລ້ວວ່າ ຄວາມຈິງຂອງປຸຖຸຊົນທັງຫຼາຍຜູ້ບໍ່ໄດ້ຟັງ ຊິເປັນຈັ່ງຊີ້ ວ່າງາມ ເປັນສິ່ງທີ່ທ່ຽງ ເປັນສຸກ ເປັນອັດຕາ ເປັນຕົວຕົນ ມີຄວາມຜູກພັນ ມີຄວາມຫຼົງໄຫຼໃນຄວາມສວຍຄວາມງາມ ມີຄວາມສະເໜ່ຫາອາໄລ ມີຄວາມຮັກຄວາມຜູກພັນຫຼາຍ ຕິດຂ້ອງຫຼາຍໃນຕົວຕົນຂອງເຮົາ ກໍເປັນຈັ່ງຊີ້. ຄັນໄດ້ຟັງອີກຝັ່ງໜຶ່ງ ພະພຸດທະເຈົ້າເພິ່ນຕັດວ່າມີຕັ້ງແຕ່ເປັນທຳມະ ເປັນສິ່ງທີ່ບໍ່ສວຍບໍ່ງາມ ເປັນສິ່ງທີ່ເກີດດັບ ບໍ່ຍັງຢູ່ຄືເກົ່າ ປ່ຽນໄປຈາກເກົ່າ ເປັນອັດຕາຕົວຕົນ ຮູ້ຕາມຄວາມເປັນຈິງ ກໍພິຈາລະນາກັ່ນກອງໄປເລື້ອຍໆ ເລື້ອຍໆ ຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນ ຄວາມເຂົ້າໃຈຜິດ ຄວາມເຫັນຜິດກໍໝົດໄປ ໝົດໄປ ທີລະເລັກທີລະໜ້ອຍເດ້. ກໍຄືກັນກັບແສງໄຟ ແສງສະຫວ່າງຫັ້ນແຫຼະ ເກີດຂຶ້ນໜ້ອຍ ກໍຄວາມມືດກໍເບິດໄປໜ້ອຍ ສະຫວ່າງຫຼາຍ ຄວາມມືດກໍເບິດໄປຫຼາຍ. ພະອາທິດຂຶ້ນຍາມມື້ເຊົ້າ ຄວາມມືດຂອງໂລກກໍເບິດໄປ. ພະອາທິດກໍບໍ່ໄດ້ໄປເຮັດຫຍັງ ແສງສະຫວ່າງເກີດຂຶ້ນ ຄວາມມືດກໍເບິດໄປ. ຄວາມເຂົ້າໃຈເກີດຂຶ້ນ ຄວາມບໍ່ເຂົ້າໃຈກໍຄ່ອຍເບິດໄປ ເບິດໄປຕາມລຳດັບ. ມີຄຳຖາມວ່າເຮົາຊິຢູ່ຈັ່ງໃດ? ເຮົາກໍຢູ່ຄືເກົ່າຫັ້ນແຫຼະ ແຕ່ວ່າເຮົາຮູ້ຕາມຄວາມເປັນຈິງວ່າມັນບໍ່ສະອາດ ບໍ່ສວຍ ບໍ່ງາມ ເຮົາກໍຮັກສາ ດູແລ ຢູ່ກັບຄວາມເປັນຈິງ ຢູ່ກັບຄວາມເຂົ້າໃຈ. ບໍ່ແມ່ນວ່າ ມັນບໍ່ສວຍບໍ່ງາມ ບໍ່ແມ່ນຂອງເຮົາດອກ ເຮົາກໍປ່ອຍ ບໍ່ກິນເຂົ້າກິນນ້ຳ ໃຫ້ມັນຕາຍໄປຊະ ຈັ່ງຊັ້ນກໍບໍ່ແມ່ນ. ຫຼືວ່າບໍ່ສວຍບໍ່ງາມ ບໍ່ແມ່ນຂອງເຮົາດອກ ຜົມກໍບໍ່ຫວີ ສະກໍບໍ່ສະ ຕັດກໍບໍ່ຕັດ ເອົ້າ ບໍ່ແມ່ນຈັ່ງຊັ້ນ. ຫຼືວ່າອັນເສື້ອຜ້າມັນບໍ່ສວຍບໍ່ງາມດອກ ໂຕເຮົານີ້ ເຮົາເອົາມາໃສ່ຍາມໃດມັນກະ ດຽວມັນກະສົກກະປົກ ມັນກະເປື້ອນ ໃສ່ມັນຈັ່ງຊີ້ແຫຼະ ບໍ່ຕ້ອງໄປຊັກ ຈັ່ງຊັ້ນຈັ່ງຊີ້ກໍບໍ່ໄດ້. ເຮົາຮູ້ຕາມຄວາມເປັນຈິງວ່າມັນບໍ່ສະອາດ ບໍ່ສວຍບໍ່ງາມ ເຮົາກະປັບສະພາບຢູ່ກັບມັນໃຫ້ເຂົ້າກັບຄວາມຖືກຕ້ອງຕາມຄວາມເປັນຈິງ ກໍຢູ່ກັບສັງຄົມໂດຍປົກກະຕິ ໂດຍທົ່ວໆໄປນີ້ແຫຼະ ບໍ່ແມ່ນໄປເຮັດແບບພິລຶກ ພິລຶກ ພິລຶກ ປະເພດອັນບໍ່ຄືບ້ານຄືເມືອງເຂົາເດ້ ວ່າເສື້ອຜ້າໜ້າແພກໍບໍ່ຊັກລະ ຜົມກໍບໍ່ຕັດລະ ໜວດກໍບໍ່ໂກນລະ ແຕ່ງຕົວແຕ່ງເນື້ອກໍບໍ່ລະ ນ້ຳຫອມນ້ຳອົບກໍບໍ່ໃສ່ລະ ຮ່າງກາຍກໍບໍ່ສະອາດສະອ້ານ ຈັ່ງຊັ້ນກໍບໍ່ຖືກຕ້ອງເດ້. ອັນນັ້ນກໍເປັນລັກສະນະຂອງໂທສະເຈຕະສິກ ປະສົມກັບໂມຫະ ກໍເປັນການທຳລາຍ ເປັນການລັງກຽດຕົວເອງນະ. ເພິ່ນໃຫ້ຮູ້ກັບຄວາມເປັນຈິງ ຢູ່ກັບຄວາມເປັນຈິງ ກໍໃຊ້ຊີວິດຕາມປົກກະຕິນີ້ແຫຼະ. ແມ່ນເປັນພະໂສດາບັນແລ້ວ ເຫັນວ່າກາຍນີ້ເປັນທຳມະ ບໍ່ແມ່ນຕົວຕົນຂອງເຮົາ ບໍລິສຸດໝົດຈົດ ແຕ່ໂລພະເພິ່ນກໍຍັງລະບໍ່ໄດ້ ແຕ່ວ່າເພິ່ນບໍ່ຫຼົງຜິດວ່າເປັນສິ່ງທີ່ທ່ຽງ ເປັນສຸກ ເປັນອັດຕາຕົວຕົນຕະຫຼອດນະ. ຢ່າງນາງວິສາຂານີ້ ເພິ່ນບັນລຸຄວາມເປັນພະໂສດາບັນຕັ້ງແຕ່ເປັນເດັກນ້ອຍອາຍຸ 7 ຂວບ ເພິ່ນກໍມີເຄື່ອງແຕ່ງຕົວປະເພດ ໂອ້ຍ ແພງຫຼາຍ ຕັ້ງຫຼາຍໂກດເດ້. ເພິ່ນກໍປະດັບປະດາຕົກແຕ່ງຮ່າງກາຍຂອງເພິ່ນຢູ່ ເພິ່ນກໍມີອັນຄອບຄົວ ມີສາມີ ມີລູກ ມີຫຼານ ໂອ້ຍ ຫຼາຍນະ ລູກສາວກໍ 10 ຄົນ ລູກຊາຍກໍ 10 ຄົນ ຫຼານອີກຢ່າງລະ 20 20 ໂອ້ ຫຼາຍເດ້. ເພິ່ນກໍທຳມາຫາກິນ ເປັນນັກທຸລະກິດ ເປັນມະຫາເສດຖີໃນຍຸກນັ້ນ. ເພິ່ນມີຄວາມເຫັນທີ່ຖືກຕ້ອງໝົດຈົດ ບໍ່ເຫັນຜິດແລ້ວວ່າກາຍນີ້ເປັນຕົວຕົນຂອງເຮົາ ເຫັນວ່າເປັນທຳມະ ບໍ່ສົງໄສໃນສະພາບທຳແລ້ວ ບໍ່ໄປຫາແນວທາງອື່ນ ເຮັດໃຫ້ເກີດຄວາມຫຼົງໄຫຼ ເພື່ອທີ່ຊິຄາຍການຍຶດໝັ້ນຖືໝັ້ນ. ເພິ່ນບໍ່ໄປຫາວິທີການແນວອື່ນແລ້ວ ແຕ່ວ່າເພິ່ນກໍຍັງ ໂລພະເພິ່ນກໍຍັງຕິດຂ້ອງຢູ່ ໂທສະເພິ່ນກໍຍັງມີຢູ່ ໂມຫະເພິ່ນກໍຍັງມີຢູ່ ແຕ່ວ່າໃນຄວາມເຫັນຜິດ ເພິ່ນບໍ່ເຫັນຜິດແລ້ວນະ. ອັນນີ້ເຖິງທີ່ສຸດເດ້ ເຖິງທີ່ສຸດວ່າເປັນພະໂສດາບັນ. ສ່ວນພວກເຮົານີ້ກໍເຂົ້າໃຈຕາມຄວາມເປັນຈິງ ໂລພະເຮົາກໍຮູ້ວ່າໂລພະເກີດຂຶ້ນແລ້ວກໍດັບ ໂທສະກໍຮູ້ວ່າເປັນໂທສະເກີດຂຶ້ນແລ້ວກໍດັບ ກໍຮູ້ຕາມຄວາມເປັນຈິງ ຄາຍການຍຶດໝັ້ນຖືໝັ້ນໄດ້ຕາມລຳດັບ ຕາມລຳດັບເດ້. ຟັງຊື່ໆກໍໄດ້ແຕ່ຂັ້ນຟັງວ່າເປັນຈັ່ງຊີ້ ຮູ້ຕາມຄວາມເປັນຈິງ. ຄັນບໍ່ພິຈາລະນາກັ່ນກອງ ບໍ່ພິຈາລະນາໄຕ່ຕອງດູໆ ດູໆ ເຮົາກໍລະຄາຍບໍ່ທັນໄດ້. ຄັນຊິລະຄາຍໄດ້ນັ້ນກໍຕ້ອງພິຈາລະນາໄຕ່ຕອງ. ປັນຍາຄືຄວາມເຂົ້າໃຈທີ່ເກີດຂຶ້ນໄດ້ນັ້ນ ກໍໂດຍການພິຈາລະນາໂດຍຄວາມຖືກຕ້ອງຕາມຄວາມເປັນຈິງ ຄືຕາມພະທຳ. ສ່ວນອະວິຊຊາເກີດຂຶ້ນນັ້ນ ກໍເກີດຂຶ້ນເພາະບໍ່ໄດ້ພິຈາລະນາໄຕ່ຕອງຕາມຄວາມເປັນຈິງ. ພິຈາລະນາໄຕ່ຕອງໂດຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ມັນກະແໜ້ນໜາຂຶ້ນ ໂດຍການຍຶດໝັ້ນຖືໝັ້ນ ໂດຍໂລພະ ໂທສະ ໂມຫະ ເປັນເຮົາຂອງເຮົາ ຕົວຕົນຂອງເຮົາ. ຕົວຕົນກໍໃຫຍ່ຂຶ້ນ ໃຫຍ່ຂຶ້ນ ກິເລດກໍອ້ວນຂຶ້ນ ອ້ວນຂຶ້ນ ກະ ເຮັດໃຫ້ເກີດ ໃຫ້ແກ່ ໃຫ້ຕາຍ ບໍ່ຈົບບໍ່ສິ້ນ ກໍເປັນຈັ່ງຊີ້ແຫຼະນະ. ກໍໃນຊີວິດປະຈຳວັນເຮົາກໍຄືເກົ່າຫັ້ນແຫຼະ ແຕ່ເຮົາຮູ້ຕາມຄວາມເປັນຈິງນະ. ທ່ານພົງກໍຄືຊິພໍມອງອອກເນາະ ພໍສະຫຼຸບໄດ້ບໍ່? ໂອ້ ໂດຍ ກາບຂອບໃຈນຳທ່ານອາຈານຫຼາຍໆ ໂດຍຊັດເຈນແຈ່ມແຈ້ງ ແລ້ວກະໂດຍ ຖືວ່າເປັນ ດຽວຂ້ານ້ອຍຂໍແຊກຈັກໜ້ອຍໜຶ່ງ ຂໍໂທດຫຼາຍໆ ໂດຍ ອັນທ່ານພົງເປັນນັກບິນນີ້ ທ່ານພົງໄປຮຽນມື້ແລກ ທ່ານບິນໄດ້ເລີຍບໍ່? ໂອ້ ໂດຍ ບໍ່ໄດ້ ໂດຍ ແຕ່ວ່າບໍ່ໄດ້ເຮັດອາຊີບນີ້ລະທ່ານອາຈານ ເປັນອາຊີບເກົ່າ. ຂ້ານ້ອຍຖາມຊື່ ໆ ໂດຍ ວ່າເຮັດຈັ່ງໃດທ່ານຈັ່ງສາມາດທີ່ຊິໄປເປັນກັບຕັນເຄື່ອງບິນໄດ້? ໂອ້ ຕ້ອງຮຽນໄປ ໃຊ້ໄລຍະເວລາເລີ່ມແຕ່ລະເລັກແຕ່ລະໜ້ອຍໄປ ໂດຍ. ຂ້ານ້ອຍນີ້ຢາກຊິເປັນນັກບິນໄດ້ ຂ້ານ້ອຍຊິເຮັດຈັ່ງໃດ? ໂດຍ ກະເລີ່ມເຂົ້າໂຮງຮຽນ ຮຽນຕາມຫຼັກສູດຂອງການບິນເຈົ້າ. ຂ້ານ້ອຍໄປມື້ແລກ ຂ້ານ້ອຍຊິບິນໄດ້ບໍ່? ໂດຍ ກະຍັງບໍ່ທັນໄດ້ເທື່ອ ໂດຍ ກະຈົບຄົບຫຼັກສູດ ໂດຍ. ຈັ່ງຊັ້ນແຫຼະ ຈັ່ງຊັ້ນແຫຼະ ກະຄືວ່າໄປກະຕ້ອງໄປຮຽນທິດສະດີ ມື້ລະເລັກມື້ລະໜ້ອຍນັ້ນນີ້ ກະໄປຝຶກໄປຝົນໄປນັ້ນໄປນີ້ ຈົນ ໂອ້ຍ ດົນ ຈົນສາມາດເຮັດໄດ້. ຮຽນພາສາຝຣັ່ງເສດກະຄືກັນ ຂ້ານ້ອຍຢາກຮຽນນີ້ ຂ້ານ້ອຍກະຕ້ອງໄປເຮັດຈັ່ງໃດ? ກະຕ້ອງເລີ່ມຕົ້ນໄປ A B C D ຫັດຂຽນຫັດອ່ານນັ້ນນີ້ໄປເລື້ອຍໆ ແມ່ນບໍ່ລະ? ໂດຍ. ຈັ່ງຊັ້ນແຫຼະນະ ຄວາມເຂົ້າໃຈຖືກເຫັນຖືກ ປັນຍາກະຄືກັນ ຟັງຄວາມຈິງ ຄືພະທຳ ແລ້ວກະພິຈາລະນາກັ່ນກອງໄປດູໆ ເຮັດແບບຝຶກຫັດດູໆ ແບບຝຶກຫັດກະຄືຊີວິດປະຈຳວັນນີ້ລະ ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນີ້ແຫຼະ ກະພິຈາລະນາວ່າເປັນສິ່ງທີ່ເປັນທຳມະຈັ່ງໃດ ເປັນນາມເປັນຮູບຈັ່ງໃດ ບໍ່ມີເຮົາຈັ່ງໃດ ເປັນຂອງບໍ່ສະອາດຈັ່ງໃດ ເປັນຂອງບໍ່ທ່ຽງຈັ່ງໃດ ເປັນຂອງເປັນອະນັດຕາຈັ່ງໃດ ກະດູເທົ່າໃດກະຄວາມເຂົ້າໃຈກະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຈັ່ງຊັ້ນລະເດີ. ໂອ້ ໂດຍ ຊັດເຈນແຈ່ມແຈ້ງ ຂໍກາບຂອບໃຈນຳທ່ານອາຈານຫຼາຍໆເຈົ້າ. ໂດຍ ຂໍເຊີນທ່ານອື່ນເລີຍ ໂດຍ. ທ່ານນາງທອງແສງວ່າຈັ່ງໃດ? ໂດຍ ກາບຂອບໃຈທ່ານອາຈານຫຼາຍໆເຈົ້າ ຂອບໃຈພີ່ນ້ອງໃນກຸ່ມທຸກທ່ານເຈົ້າ ທີ່ຊ່ອຍກັນພິຈາລະນາເຈົ້າ. ຂອບໃຈຄຳຖາມນ້ອງພົງຫຼາຍໆ ນ້ອງພົງຄວາມຄິດແລ້ວກໍເຂົ້າໃຈແລ້ວລະ ພົງກໍຖາມເພື່ອຜູ້ອື່ນ ໃຫ້ຜູ້ອື່ນໄດ້ເຂົ້າໃຈນຳນະ. ຂອບໃຈຄຳຖາມຫຼາຍໆ ກໍຂອບໃຈທີ່ທ່ານອາຈານອະທິບາຍ ເພາະເວລາເຮົາກະໝົດລະເນາະ. ສັ້ນເສັງກໍຂໍຕໍ່ໜ້ອຍໜຶ່ງ ແລ້ວກໍຈະໄດ້ໃຫ້ເອື້ອຍສີດາລັກເພິ່ນນັ້ນກ່າວຄຳແຜ່ເມດຕາເນາະ. ຂອບໃຈຄຳຖາມຈາກນ້ອງພົງນັ້ນແຫຼະ ຊັດເຈນ ນ້ອງພົງ ຄືຈະເຂົ້າໃຈໄດ້ແນວໃດ ກໍຄືເຮົາຕ້ອງໄດ້ຟັງ ຟັງແລ້ວກໍໄຕ່ຕອງ ແລ້ວກໍພິຈາລະນາທຸກຂະນະ. ອະສຸພະສັນຍາກໍຄືເຮົາກໍໄດ້ມາໄຕ່ຕອງຮ່າງກາຍນີ້ວ່າເປັນຂອງບໍ່ສະອາດ ຂອງບໍ່ງາມເນາະ ກໍເຫັນວ່າບໍ່ທ່ຽງ ມີເປັນທຸກ ເປັນອະນັດຕາ. ຄືວ່າພຸດທະເຈົ້າເພິ່ນກໍສອນໃຫ້ເຮົາເດີນທາງສາຍກາງ ເດີນທາງສາຍກາງກໍຄື ທາງສາຍກາງນັ້ນແມ່ນທາງທີ່ເຂົ້າໃຈດ້ວຍ ເກີດປັນຍາ ເກີດຄວາມເຂົ້າໃຈຖືກ ຮ່າງກາຍນີ້ບໍ່ງາມ ບໍ່ສະອາດ ລະເຮົາກໍຍັງຕ້ອງບໍ່ໄດ້ລັງກຽດແຕ່ຢ່າງໃດ ເຮົາກໍຕ້ອງເບິ່ງແຍງເພື່ອໃຫ້ຈິດນີ້ຢູ່ກັບກາຍນີ້ໃຫ້ໄດ້ ແລ້ວກໍຍັງຕ້ອງເບິ່ງໃຫ້ງາມ ໃຫ້ສະອາດ ໃຫ້ເຂົ້າໄດ້ສູ່ສະຖານະການ ແຕ່ບໍ່ເປັນທຸກຈຸດນີ້ ຄືເຮັດຈັ່ງໃດກໍໄດ້ທີ່ວ່າ ຄືຜູ້ຍິງກໍແຕ່ງໂຕ ຫຼືວ່າເບິ່ງແຍງໃຫ້ເປັນນາງງາມໄດ້ກໍແຮ່ງດີ ແຕ່ວ່າບໍ່ທຸກ ບໍ່ໄດ້ເປັນ ແຕ່ວ່າບໍ່ທຸກ ແຕ່ຄັນໄດ້ເປັນກໍດີ ເພາະວ່າມັນກະເປັນສີວິໄລທາງໃນນາມສົມມຸດ ໃນການດຳລົງຊີວິດໃນນາມສົມມຸດ ອາຊີບຄະລືຫັດ ເຮົາກໍໄດ້ອາໄສໜ້າຕາ ຮ່າງກາຍ ສຸຂະພາບ ເພື່ອຫາກິນໃຫ້ດຳລົງຊີວິດໄດ້ ແຕ່ວ່າເຮົາເປັນນາງງາມບໍ່ໄດ້ ເປັນຄົນງາມບໍ່ໄດ້ ແຕ່ເຮົາເຮັດໄດ້ສົມມາສົມຄວນເທົ່າທີ່ເຮົາເຮັດໄດ້ ເຮົາບໍ່ເປັນທຸກຕົງນີ້ ແຕ່ວ່າກໍຍັງຕ້ອງເບິ່ງແຍງ ເບິ່ງແຍງດ້ວຍສະຕິປັນຍາ ດ້ວຍທາງສາຍກາງແຫຼະ ທາງສາຍກາງກໍຄືຄວາມເຂົ້າໃຈຖືກ ຄືປັນຍາ ເພາະເພິ່ນສອນ ຂ້ານ້ອຍກໍເຂົ້າໃຈວ່າເປັນແບບນັ້ນ ອະທິບາຍຕາມຄວາມເຂົ້າໃຈ ແຕ່ກໍອາດຈະບໍ່ຖືກ ແຕ່ວ່າຫາກເຂົ້າໃຈເປັນແບບນີ້ ເທື່ອໜ້າກໍຈະໄດ້ເພີ່ມອີກ ເພາະວ່າເນື່ອງຈາກວ່າກໍໄຕ່ຕອງຢູ່ຕະຫຼອດເວລາ ພິຈາລະນາຕະຫຼອດຢູ່ ຟັງ ພິຈາລະນາ ໄຕ່ຕອງ ຄືການປະຕິບັດທຳທຸກຂະນະ ທຸກຂະນະທີ່ວ່າໃນມະນຸດເຮົາຕ້ອງເຮັດໃນສິ່ງທີ່ປະເສີດນີ້ ຊຶ່ງຂາດບໍ່ໄດ້. ເຊິ່ງຄຳຖາມນ້ອງພົງນັ້ນຊັດເຈນ ອາຈານອະທິບາຍກໍລະອຽດ. ຂໍຂອບໃຈກັບທຸກໆທ່ານທີ່ໄດ້ພິຈາລະນາໃນມື້ນີ້ເຈົ້າ. ອາທິດໜ້າເຮົາຄ່ອຍຕໍ່ອີກເນາະ. ຂໍເຊີນເອື້ອຍສິລາລັກແຜ່ເມດຕາເລີຍເນາະ. ແລ້ວກະຂອບໃຈທຸກທ່ານ ກາບຂອບໃຈອາຈານທັງສອງຫຼາຍໆເຈົ້າ. ເຈົ້າ ກະກາບຂອບພະຄຸນ ແລ້ວກະອະນຸໂມທະນາສາທຸກັບທ່ານອາຈານ ແລ້ວກະນ້ອງໆທຸກທ່ານເຈົ້າ. ມື້ນີ້ກະຄິດວ່າ ທ່ຽວໜ້າໝູ່ເຮົາກໍຄືຊິມາຕໍ່ເລື່ອງອະສຸພະສັນຍາຢູ່ເນາະ ຄືເປັນເລື່ອງທີ່ມ່ວນອີ່ຫຼີທີ່ໄດ້ເຂົ້າມາຟັງ ແລ້ວກະແມ່ນຟັງຕອນທ້າຍໆກໍຕາມ ແຕ່ວ່າພວກໝູ່ເຮົາກໍຊິໄດ້ໄປຄິດພິຈາລະນາ ແລະເປັນເລື່ອງທີ່ຂ້ານ້ອຍເອງຄິດວ່າມັນເປັນເລື່ອງທີ່ຢູ່ໃກ້ໆເຮົາ ທີ່ເຮົາພິຈາລະນາໄດ້ຄັກໆນັ້ນນາ ແລ້ວກະດຽວຈັ່ງໃດຄັນອາທິດໜ້າກໍຊິມາຂໍໂອກາດ ອັນ ຕໍ່ເລື່ອງອະສຸພະສັນຍາອີກຈັກໜ່ອຍ ກ່ອນໝູ່ເຮົາຕໍ່ໄປອັນສັນຍາຕໍ່ໄປ. ແລ້ວກະທ້າຍນີ້ເນາະ ກາບຂໍເຊີນພີ່ນ້ອງທຸກໆທ່ານ ກ່ອນໝູ່ເຮົາແຍກຍ້າຍກັນນີ້ ກະມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນ ທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດ ເພິ່ງປາກົດຊັດໄດ້ດ້ວຍໂຕເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ຜູ້ປະຕິບັດເພື່ອກຳຈັດໂທສະ ຜູ້ປະຕິບັດເພື່ອກຳຈັດໂມຫະ ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ ດ້ວຍອຳນາດຄຸນພະລັດຕະນະໄຕ. ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍຂອງພວກຂ້າພະເຈົ້າທັງຫຼາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານມີຈິດໂສມະນັດ ແລະ ອະນຸໂມທະນາສາທຸໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ສາທຸ ສາທຸ ສາທຸຄ່ະ. ອະນຸໂມທະນາບຸນນຳສູ່ທຸກຄົນເດີ. ສຳບາຍດີ. ພໍ້ກັນໃໝ່ວັນອາທິດໜ້າເດີ.